ສະບາຍດີທຸກທ່ານ, ຂ້າພະເຈົ້າ ທອງໄຊ ປີຊາເພັດ ເມືອງລາວ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ກັບເລື່ອງລາວດີໆ. ມື້ນີ້ວິທີເຮັດທຸລະກິດເຄືອຂ່າຍເນາະ ເຮັດຈັ່ງໃດໃຫ້ປະສົບຄວາມສຳເລັດ. ມື້ນີ້ເຮົາກໍມາຄຸຍກັນເລື່ອງລາວ ໃຫ້ຄວາມຮູ້ເນາະ ລົງປະໄວ້ໃນເພຈຫຼັກຂອງບໍລິສັດ ກໍຄືເພຈຂອງບໍລິສັດເພັດເມືອງລາວ 2020 ຈຳກັດເນາະ. ທຸກໆວັນຂ້າພະເຈົ້າຈະມາຄຸຍເລື່ອງລາວເນາະ ໃຫ້ທຸກທ່ານຟັງໃນລາຍການທົງໄຊ ປີຊາພາລົມ. ແຕ່ລະຫົວຂໍ້ ແຕ່ລະຫົວຂໍ້ກໍຈະແບ່ງກັນຄຸຍກັນໄປເນາະ. ມື້ນີ້ກໍເຊັ່ນເກົ່າເຊັ່ນເຄີຍ ກໍຈະເປັນເລື່ອງລາວຂອງຫົວຂໍ້ດີໆ ທີ່ຈະມາລົມສູ່ກັນຟັງເນາະ ກ່ຽວກັບການເຮັດທຸລະກິດເຄືອຂ່າຍນີ້ແຫຼະ ວ່າເຮົາຊິເຮັດຈັ່ງໃດ ຂັບເຄື່ອນຈັ່ງໃດໃຫ້ປະສົບຄວາມສຳເລັດເນາະ. ຂ້າພະເຈົ້າເກັບຂໍ້ມູນທັງໝົດທັງມວນທີ່ຂ້າພະເຈົ້າລົງໄປນີ້ເນາະ ເພື່ອເກັບເປັນຖານຂໍ້ມູນໄວ້ໃຫ້ກັບສະມາຊິກຂອງເພັດເມືອງລາວເຮົານີ້ໄດ້ມາເບິ່ງຄືນ ແລະ ມາສຶກສາເລື່ອງລາວຂອງທຸລະກິດ ເພື່ອເອົາເປັນຖານຂໍ້ມູນ ຖານຄວາມຮູ້ ເພື່ອໄປບອກຕໍ່ໃຫ້ກັບທີມງານຂອງເຂົາຕໍ່ໆໄປເນາະ ຫຼືວ່າຜູ້ໃດທີ່ມີວັດຖຸປະສົງຢາກມາສຶກສາເລື່ອງລາວຂອງທຸລະກິດເຄືອຂ່າຍຂອງເພັດເມືອງລາວວ່າ ເປັນຮູບແບບຈັ່ງໃດເນາະ ແລ້ວກໍມີລະບົບການຂັບເຄື່ອນຈັ່ງໃດ ມີໂມເດວຈັ່ງໃດ ແລ້ວກໍສາມາດເປັນອາຊີບໄດ້ຈັ່ງໃດ ທ່ານກໍສາມາດມາສຶກສາໄດ້ ນະ ຕົງນີ້ເລີຍເນາະ. ອັນນີ້ຄືເປັນອາຊີບໜຶ່ງອາຊີບທຸກທ່ານ ທີ່ວ່າມາຕອບສະໜອງໃຫ້ກັບຍຸກປັດຈຸບັນນີ້ເນາະ. ສະນັ້ນ ມື້ນີ້ເຮົາກໍຄຸຍກັນເນາະ ເປັນຫົວຂໍ້ ມື້ນີ້ກໍຊິປະມານສີ່ຫ້າຫົວຂໍ້ເນາະ ເຊັ່ນເກົ່າເຊັ່ນເຄີຍ ກໍຄືຫົວຂໍ້ຫຼັກໆ ມື້ນີ້ຫົວຂໍ້ທີໜຶ່ງ ຈະເປັນເລື່ອງລາວຂອງຄວາມແຕກຕ່າງລະຫວ່າງ Active Income ກັບ Passive Income ນີ້ແຕກຕ່າງກັນຈັ່ງໃດ? ເຊິ່ງຄຳເວົ້າດັ່ງກ່າວນີ້ ໃນທຸລະກິດເຄືອຂ່າຍນີ້ ເຂົາເອົາມາເວົ້າຕະຫຼອດເນາະ ແລ້ວກະເຮັດຈັ່ງໃດໃຫ້ມີລາຍໄດ້ແບບ Passive Income ເຮັດຈັ່ງໃດຊິມີລາຍໄດ້ແບບ Active Income ມື້ນີ້ເຮົາກໍຊິຄຸຍກັນ ນີ້ເປັນຂໍ້ທີໜຶ່ງເລີຍເນາະ. ຂໍ້ທີສອງ ເຮົາຈະຄຸຍກັນມື້ນີ້ ຈະເປັນຄວາມແຕກຕ່າງລະຫວ່າງນັກທຸລະກິດກັບນັກການຕະຫຼາດນີ້ ມີຄວາມແຕກຕ່າງກັນຈັ່ງໃດ? ນັກຂາຍກັບນັກການຕະຫຼາດເນາະ ມີຄວາມແຕກຕ່າງກັນຈັ່ງໃດ? ຫຼາຍຄົນບໍ່ເຂົ້າໃຈ ອັນໃດນັກການຕະຫຼາດ ອັນໃດນັກຂາຍເນາະ ແລ້ວເຮັດຈັ່ງໃດຊິມີເງິນມີທອງແບບສະບາຍ ເຮັດຈັ່ງໃດຊິລວຍຈັ່ງຊີ້ນະເນາະ. ເຮົາຕ້ອງເປັນນັກການຕະຫຼາດ ຫຼື ນັກຂາຍເນາະ. ສະນັ້ນ ເມື່ອເຮົາ ຫຼາຍໆຄົນແນ່ນອນວ່າຢາກເປັນນັກການຕະຫຼາດແຫຼະ ແຕ່ວ່າບໍ່ຮູ້ວ່ານັກການຕະຫຼາດຫັ້ນແມ່ນຫຍັງ ແລະ ເຂົາເຮັດໜ້າທີ່ຈັ່ງໃດເນາະ ແລ້ວກໍພຶດຕິກຳຂອງນັກການຕະຫຼາດໃນແຕ່ລະມື້ເຂົາເຮັດຫຍັງເນາະ. ແລະກໍຂໍ້ທີສາມທີ່ເຮົາຈະຄຸຍກັນມື້ນີ້ ຄືຄວາມແຕກຕ່າງລະຫວ່າງທຸລະກິດເຄືອຂ່າຍກັບທຸລະກິດຂາຍຕົງເນາະ ວ່າສອງຢ່າງຕ່າງກັນຈັ່ງໃດເນາະ ວ່າເຄືອຂ່າຍນີ້ເປັນແນວໃດ ຂາຍຕົງນີ້ແນວໃດ ແຕກຕ່າງກັນຈັ່ງໃດ. ເພາະວ່າຖ້າເຮົາຮູ້ວິຊາເນາະ ເຮົາມີວິຊາ ມີຄວາມຮູ້ນີ້ ເຮົາກໍສາມາດທີ່ຈະເສີມສ້າງໃຫ້ເຈົ້າຂອງນີ້ໄປໄດ້ໄກ ວ່າຊັ້ນຊະເນາະ. ກໍຄືຄັນເຮົາມີວິຊາ ມີຄວາມຮູ້ ເຮົາສາມາດທີ່ຈະເອົາຂໍ້ມູນ ຄວາມຮູ້ດັ່ງກ່າວນີ້ໄປສົ່ງຕໍ່ໄດ້. ຖ້າຜູ້ໃດມີຄວາມສາມາດໃນການສົ່ງຕໍ່ໄດ້ຫຼາຍເທົ່າໃດ ຜູ້ນັ້ນໂອກາດທີ່ຈະປະສົບຄວາມສຳເລັດກໍໄດ້ຫຼາຍເທົ່ານັ້ນ. ເພາະວ່າຖ້າເຮົາມີຂໍ້ມູນ ຄວາມຮູ້ ຄວາມໜ້າເຊື່ອຖືກໍຕາມມາເນາະ. ອັນນີ້ຄືຂໍ້ທີສາມ. ຂໍ້ທີສີ່ ເຮົາຊິຄຸຍກັນມື້ນີ້ ກ່ຽວພັນກັບຂາຍສົ່ງ ແລະກໍຂາຍຍ່ອຍເນາະ ວ່າໃນລະບົບຂອງເພັດເມືອງລາວເຮົານີ້ ມີລະບົບການຂາຍສົ່ງ ແລະຂາຍຍ່ອຍແບບໃດ ແລະທຸກທ່ານທີ່ມາເປັນຕົວແທນຈຳໜ່າຍເນາະ ໃນລະບົບຂອງທຸລະກິດນີ້ເນາະ ມັນມີການແຝງຂາຍຍ່ອຍແບບໃດ ແຝງຂາຍສົ່ງຈັ່ງໃດເນາະ. ມື້ນີ້ເຮົາກໍຊິຄຸຍກັນຫຼາກຫຼາຍເນາະ ຮູບແບບໃຫ້ເຮົາຟັງກັນນັ້ນເອງເນາະ. ໂອເຄ ຕອນນີ້ເຮົາລໍເພື່ອນໆເຂົ້າມາກ່ອນເນາະ ລໍເພື່ອນໆເຂົ້າມາກ່ອນ. ຜູ້ໃດເຂົ້າມາແລ້ວ ຢ່າລືມກົດໄລ ກົດແຊ ກົດຫົວໃຈເດີທຸກທ່ານເດີ. ກະຕິກາເຮົາເໝືອນເດີມ ກົດໄລ ກົດແຊ ກົດຫົວໃຈເນາະ ແລະຖ້າຜູ້ໃດຕຽມຍອດທີ່ວ່າຈະມາຊື້ຢູ່ໃນໄລນີ້ຢູ່ແລ້ວວ່າຊັ້ນຊະເນາະ ຄືແຕ່ລະມື້ກໍມີຍອດຊື້ແຫຼະ. ເມື່ອຄືນນີ້ກໍມີຍອດຊື້ຈາກແຂວງໄຊຍະບູລີເນາະ ເມືອງປາກລາຍ ກໍເໝືອນເດີມທຸກທ່ານເນາະ ໜຶ່ງຍອດຊື້ເຮົາກໍໃຫ້ສະບູຟຣີຢູ່ໜຶ່ງກ້ອນ ເປັນສະບູໜ້າເດ້ງໜ້າໃສເນາະ ເປັນສະບູນີ້ເປັນສະບູໂສມນ້ຳຜຶ້ງ ຄໍລາເຈນ ໄມກາທອງຄຳທຸກທ່ານເນາະ ເປັນສະບູທີ່ຖືວ່າ ໂອ້ ໃຊ້ຕົ້ນທຶນໃນການຜະລິດທີ່ລາຄາແພງທີ່ສຸດໃນບໍລິສັດເນາະ. ອັນນີ້ຄືວັດຖຸປະສົງເພື່ອຈະໃຫ້ທີມງານເຮົານີ້ນະ ໄດ້ໃຊ້ກັນ ໄດ້ໃຊ້ຟຣີຕະຫຼອດເນາະ ໂດຍທີ່ຂໍແຕ່ວ່າທ່ານໄດ້ມີການອໍເດີສິນຄ້າທີ່ທ່ານຕຽມໄວ້ຢູ່ແລ້ວ ບໍ່ວ່າຈະເປັນຍອດຕົວເອງ ຫຼືຍອດທີມຂອງທ່ານ ກໍທ່ານທີ່ຕຽມໄວ້ຢາກຊື້ຢູ່ແລ້ວເນາະ ຂໍອະໄພທ່ານ ທ່ານຈະຊື້ສິນຄ້າຢູ່ແລ້ວ ແຕ່ວ່າ ໂອເຄ ປົກກະຕິທ່ານຈະຊື້ຢູ່ໃນ Messenger ກຸ່ມຂອງບໍລິສັດແມ່ນບໍ່? ບັດທີນີ້ທ່ານກໍ ໂອເຄ ມາອໍເດີຢູ່ຕົງນີ້ນຳ ແລ້ວກໍຈະໄປເຄຍກັນຢູ່ໃນ Messenger ປົກກະຕິຊີ້ນະ ທ່ານກໍຈະໄດ້ສະບູນີ້ຟຣີໄປໜຶ່ງກ້ອນເລີຍເນາະ ໜ້າເດ້ງ ໜ້າໃສ ໜ້ານວນ ໜ້າຕຶງນັ້ນເອງ. ໂອເຄເນາະ ອັນນີ້ກໍຄືເຮົາຄຸຍກັນຖ້າທຸກທ່ານ ຜູ້ໃດເຂົ້າມາແລ້ວກໍທັກທາຍສະບາຍດີທຸກທ່ານເດີ. ຂ້າພະເຈົ້າກໍຊິຕຽມ ໂອເຄ ຕຽມຂໍ້ມູນເຕັມທີ່ມື້ນີ້ເນາະ ມາຄຸຍກັນ. ສະບາຍດີທຸກທ່ານ ສະບາຍດີ. ຜູ້ໃດເຂົ້າມາແລ້ວ ຢ່າລືມກົດໄລ ກົດແຊ ກົດຫົວໃຈເດີ ແລ້ວກໍພິມຢູ່ລຸ່ມນຳວ່າສະບາຍດີ ບອກຊື່ນຳເດີທ່ານເດີ. ຈະຮູ້ວ່າຜູ້ໃດເຂົ້າມາແລ້ວ ເພາະຂ້າພະເຈົ້າບໍ່ຮູ້ວ່າໃຜເຂົ້າມາແລ້ວ ບໍ່ຮູ້ຈະທັກທາຍວ່າແມ່ນຜູ້ໃດເນາະ. ເຮົາຄຸຍກັນມື້ນີ້ໃນເວລາ 19 ໂມງເນາະ ເຖິງເວລາ 20 ໂມງ 30 ນາທີ ທຸກໆວັນ ເຮົາມາເຈີກັນຢູ່ໜ້າເພຈຫຼັກຂອງບໍລິສັດເທົ່ານີ້ເນາະ ເປັນໜ້າໄລກ່ຽວກັບເພຈຫຼັກຂອງບໍລິສັດ ເປັນການໃຫ້ຂໍ້ມູນປະໄວ້ ຂໍ້ມູນທຸກໆວັນນີ້ເນາະ ຂ້າພະເຈົ້າໃຫ້ຂໍ້ມູນເທົ່າກັນເບິດເລີຍເດີ. ຢູ່ໃນໜ້າເພຈຫຼັກ ບໍ່ທັນເປັນຄອດເດີທ່ານ ຍັງບໍ່ທັນເປັນຄອດເນາະ ບໍ່ທັນເປັນລະບົບໂຮງຮຽນເທື່ອ. ຢູ່ໃນໜ້າເພຈຫຼັກຂອງບໍລິສັດນີ້ ເປັນການໃຫ້ຂໍ້ມູນໃນການເລີ່ມຕົ້ນເຮັດທຸລະກິດເນາະ ຊຶ່ງສະມາຊິກທົ່ວໄປກໍສາມາດມາສຶກສາຮຽນຮູ້ໄດ້ ຫຼືວ່າຜູ້ທີ່ບໍ່ເປັນສະມາຊິກເນາະ ຜູ້ທີ່ບໍ່ໄດ້ເປັນຕົວແທນຂອງເພັດເມືອງລາວ ກໍສາມາດສຶກສາເອົາຂໍ້ມູນໄປປະຍຸກໃຊ້ໃນທຸລະກິດຂອງທ່ານໄດ້ເນາະ. ຂໍ້ມູນທີ່ຈະໃຫ້ໄປທັງໝົດ ນະ ມື້ນີ້ເນາະ ເປັນຂໍ້ມູນທີ່ແບບ ທັງໝົດທັງມວນທີ່ຂ້າພະເຈົ້າເອົາປະສົບການກັ່ນກອງມາໃສ່ເນາະ ແລ້ວກໍເປັນຄວາມຮູ້ທີ່ວ່າຂ້າພະເຈົ້າໄດ້ຫາເງິນລ້ານມາແລ້ວວ່າຊັ້ນຊະເນາະ ຫາເງິນລ້ານບາດມາແລ້ວ ຫຼາຍສິບ ເປັນ 10 ລ້ານບາດມາແລ້ວ ໃນຄວາມຮູ້ທີ່ມີໃຫ້ ກໍເລີຍວ່າຈະມາສົ່ງຕໍ່ກັບທຸກທ່ານກໍແລ້ວກັນ. ສະບາຍດີອາຈານບຸນທົງ ໂອ້ ສະບາຍດີແມ່ພັດ ສະບາຍດີ. ໂອ້ ແມ່ພັດ ແມ່ພັດມາຈາກແຂວງອັດຕະປືເນາະ ເມືອງສາມັກຄີໄຊ. ແມ່ພັດໄດ້ຮູ້ ໄດ້ສຶກສາກ່ຽວກັບອັນນັ້ນບໍ່ແມ່ພັດ? ເລື່ອງລາວຂອງໄອ້ໂປຣໂມຊັນເນາະ ເດືອນທີ 7 ນີ້ເນາະ ແມ່ພັດເນາະ ເປັນໂປຣໂມຊັນຂອງໂຄງການຄົນລະເຄິ່ງເນາະ ກໍຄືເວລາເຮົາຈະສະສົມເຮົາເອງເປັນ VIP ເຮົາຊື້ 100 ຄະແນນຂຶ້ນໄປເນາະ ຊື້ເທົ່າໃດກໍຕາມໃຫ້ 100 ຄະແນນຂຶ້ນໄປ ໃນໂຄງການຈະອັບໃຫ້ເຮົາເປັນສອງເທົ່າເນາະ. ຕົວຢ່າງຄືແມ່ຊື້ 100 ຄະແນນ ບໍລິສັດຈະໃຫ້ 200 ຈັ່ງຊີ້ນະ ແມ່ຊື້ 200 ຄະແນນ ບໍລິສັດໃຫ້ 400 ເດີ. ອັນນີ້ຄືໃນເດືອນ 7 ນີ້ ເດືອນນີ້ເດືອນດຽວເນາະ ຕັ້ງແຕ່ເຮົາຂັບເຄື່ອນບໍລິສັດມາ 2 ປີ ກໍກຳລັງເດືອນນີ້ແຫຼະ ກຳລັງມີໂຄງການນີ້ເນາະ ເພື່ອໃຫ້ແບບຊ່ອຍເຫຼືອທີມງານທີ່ເຂົາຢາກເປັນຜູ້ນຳເນາະ ພວກເຂົາທີ່ແບບຢາກເປັນຜູ້ນຳ ຢາກເປັນຫົວໜ້າທີມຊີ້ນະ ຢາກວາງໂຄງສ້າງຜັງທຸລະກິດ ແຕ່ວ່າທີມງານບໍ່ທັນສະດວກໃນການມາຊື້ VIP ໃຫ້ມັນຄົບເນາະ ກໍເລີຍວ່າເດືອນນີ້ນີ້ເປັນໂອກາດທີ່ວ່າມີໂຄງການຄົນລະເຄິ່ງໃຫ້ເດີແມ່ເດີ ແລ້ວທຸກທ່ານເດີ ໄປເບິ່ງຄືນເນາະ. ບໍ່ເຂົ້າໃຈບໍ່ໄດ້ກໍຖາມຢູ່ໃນກຸ່ມໄດ້ເລີຍເນາະ ຢູ່ໃນກຸ່ມຂອງເຮົາ ກຸ່ມເພຈຫຼັກຂອງບໍລິສັດ ຫຼືວ່າກຸ່ມຫຼັກຂອງບໍລິສັດນັ້ນ ທ່ານສາມາດລົງຮູບໃນການຊື້ຂາຍຂອງຜະລິດຕະພັນເພັດເມືອງລາວທຸກຕົວໄດ້ເລີຍເນາະ. ບໍ່ຕ້ອງເກງໃຈກັນເດີ. ຫຼາຍຄົນຊິວ່າ ຢາກລົງຢູ່ ແຕ່ວ່າເກງໃຈໝູ່ ບໍ່ເນາະ ເພາະວ່າໃນກຸ່ມ Messenger ຫຼັກຂອງບໍລິສັດນັ້ນເນາະ ວັດຖຸປະສົງຄືຢາກໃຫ້ທີມງານເຮົານີ້ໂຊຜົນງານເຈົ້າຂອງໂລດເນາະ ອວດກັນເຕັມທີ່ເລີຍເນາະ. ທ່ານສາມາດຊື້ຂາຍຫຍັງໄດ້ກໍລົງເຕັມທີ່ເລີຍເນາະ ຢູ່ຫັ້ນເນາະ. ມື້ນີ້ເດີ ໜ້າໄລຟ໌ເຮົາ ຖ້າມີອໍເດີ ອໍເດີຫຍັງກໍຕາມເນາະ ໜຶ່ງອໍເດີ ເຮົາມີສະບູໃຫ້ຟຣີເນາະ ສະບູໜ້າເດ້ງ ໜ້າໃສ ໜ້ານວນ. ສະບູນີ້ແມ່ນເປັນສະບູໂສມນ້ຳເຜິ້ງ ຄໍລາເຈນ ໄມກາທອງຄຳ ເປັນສະບູໜ້າຕຶງໜ້າໃສ. ສະນັ້ນ ໜຶ່ງອໍເດີ ຖ້າອໍເດີຢູ່ໃນນີ້ເດ້ ອໍເດີໃນນີ້ແລ້ວ ຈັ່ງໄປເຄລຍຢູ່ໃນ Messenger ອີກເທື່ອໜຶ່ງຫັ້ນນະເນາະ ທ່ານສາມາດຮັບຜະລິດຕະພັນນີ້ໄປເລີຍເດີ ທຸກທ່ານເດີ. ປົກກະຕິທຸກວັນແຫຼະ ຂ້າພະເຈົ້າຈະພົບທ່ານຢູ່ໜ້າໄລຟ໌ນີ້ເນາະ ທຸກໆວັນໃນເວລາ 19 ໂມງ 00 ເຖິງເວລາ 20 ໂມງເນາະ 20 ໂມງ 30 ນາທີ ເຮົາມາພົບກັນຢູ່ຕົງນີ້ເນາະ ໃຫ້ຂໍ້ມູນຄວາມຮູ້ກັນ. ຜູ້ໃດເຂົ້າມາແລ້ວກໍຢ່າລືມທັກທາຍສະບາຍດີກັນນັ້ນແຫຼະ ເພາະວ່າຢາກໃຫ້ຮູ້ຈັກວ່າຜູ້ໃດເຂົ້າມາ ເພື່ອຈະສົ່ງຕໍ່ເລື່ອງລາວດີໆແບບນີ້ໃຫ້ກັບທຸກໆທ່ານເນາະ. ເຂົ້າມາແລ້ວຢ່າລືມກົດຫົວໃຈເດີທຸກທ່ານເດີ ກົດຫົວໃຈລັວໆແດ່ເນາະ. ຢາກຮູ້ວ່າຜູ້ໃດເຂົ້າມາແລ້ວ ກົດຫົວໃຈລັວໆໆເນາະ ແລ້ວໃຫ້ກຳລັງໃຈກັນ ຫຼືວ່າທັກທາຍກັນ ຫຼາຍຄົນຫຼາຍເມືອງຫຼາຍບ່ອນ. ດຽວຈັກໜ້ອຍກໍເຂົ້າມາເລື້ອຍໆເນາະ ເທື່ອລະ 10 ເທື່ອລະ 20 ຄົນ ກໍຖືວ່າສຸດຍອດນັ້ນແຫຼະເນາະ. ເພາະວ່າໃນທີມງານເຮົາ ເຮົາມີທີມງານເຮົານີ້ຫຼາຍເນາະ ເປັນພັນ 2,000 ກວ່າຄົນປັດຈຸບັນນີ້ໃນທີມງານເຮົານີ້. ແຕ່ວ່າສ່ວນຫຼາຍຫັ້ນແມ່ນຄົນເປັນອອຟລາຍ ກໍຄືຢູ່ໃນອອນລາຍບໍ່ເປັນເນາະ ເຂົາຢູ່ໃນອອນລາຍບໍ່ເປັນ ສ່ວນຫຼາຍເຂົາມາຢູ່ໃນອອຟລາຍ. ສະນັ້ນເຮົາເວລາໄປຈ່າຍເງິນໂບນັດຕ່າງໆ ໄດ້ຈ່າຍອອຟລາຍເປັນສ່ວນໃຫຍ່ເນາະ ສ່ວນອອນລາຍກະຍັງມີໜ້ອຍຢູ່ທາງອອນລາຍ ແຕ່ກໍບໍ່ເປັນຫຍັງ ກໍຝຶກກັນໄປເລື້ອຍ ເພາະດຽວນີ້ເຮົາໄປໃສມາໃສບໍ່ໄດ້ເດ້ເນາະ ໄປຫາກັນບໍ່ໄດ້ ເຮົາກໍຕ້ອງແບບອາໄສອອນລາຍເປັນຕົວຄຸຍກັນ. ແຕ່ວ່າເປົ້າໝາຍຂອງການລົງຂໍ້ມູນຢູ່ຕົງນີ້ເນາະ ຂ້າພະເຈົ້າມີວັດຖຸປະສົງໃນການລົງຂໍ້ມູນເພື່ອໃຫ້ທີມງານນີ້ເນາະ ໄປເອົາຂໍ້ມູນຄວາມຮູ້ນີ້ໄປສຶກສາເລື່ອງລາວຂອງທຸລະກິດເນາະ ຊຶ່ງແບບທ່ານສາມາດສຶກສາແບບໃນໜ້ານີ້ເລີຍ ເນາະ ຢູ່ໃນໜ້າ ເປັນວິດີໂອໃນໜ້າເພຈຫຼັກເລີຍວ່າຊັ້ນຊະເນາະ. ໄປສຶກສາ ຈະເປັນສະມາຊິກຂອງເຮົາກໍໄດ້ ຫຼືວ່າບໍ່ແມ່ນສະມາຊິກຂອງເຮົາກໍໄດ້ ກໍສາມາດທີ່ຈະສຶກສາລະບົບທຸລະກິດໄດ້ ເພື່ອໄປບອກຕໍ່ເນາະ. ມື້ນີ້ກໍຊິປະມານຢູ່ຫ້າຫົວຂໍ້ ທຸກທ່ານຄຸຍກັນເນາະ ແຕ່ວ່າລໍໃຫ້ເພື່ອນໆເຂົ້າມາກ່ອນເນາະ ລໍໃຫ້ເພື່ອນໆເຂົ້າມາກ່ອນ. ທຸກທ່ານເຂົ້າມາກໍມາທັກທາຍໄວ້ແລ້ວກໍແລ້ວກັນເນາະ. ນິດໜຶ່ງທຸກທ່ານເດີ ຂ້າພະເຈົ້າກຳລັງແຊຢູ່ ແຊໄປຫາເພື່ອນໆຢູ່ທຸກທ່ານເດີ. ແຊໄປແລ້ວກໍມີແຕ່ວ່າຢ່າລືມແຊຕໍ່ໄປແລ້ວກັນ ກໍແລ້ວກັນເນາະ. ຜູ້ໃດເຂົ້າມາແລ້ວແຊຕໍ່ໄປກໍແລ້ວກັນ. ແລ້ວພໍຫຼັງຈາກແຊຈົບແລ້ວປຶບ ຂ້າພະເຈົ້າກໍຈະດຳເນີນການໃຫ້ຄວາມຮູ້ໄປເລີຍເນາະ. ຜູ້ໃດເຂົ້າມາແລ້ວກໍອໍເດີກໍປົກກະຕິແຫຼະ ມີໂປຣໂມຊັນທຸກໆຄັ້ງໃຫ້ເນາະ. ເພາະວ່າແຕ່ລະມື້ນະ ຫຼາຍໆຄົນກໍມາເຂົ້າມາໄລຟ໌ເພື່ອມາຮັບອໍເດີກໍມີ ຫຼາກຫຼາຍວ່າຊັ້ນຊະ ຫຼາກຫຼາຍເນາະ ຫຼາກຫຼາຍວິທີ ຫຼາກຫຼາຍການເຂົ້າມາ. ໂອເຄ ທີນີ້ເຮົາກໍຊິເລີ່ມໄປເລີຍເນາະ. ຕອນນີ້ເຮົາມີສິນຄ້າຢູ່ຕົງໜ້າທຸກທ່ານເນາະ. ສິນຄ້າຢູ່ຕົງໜ້ານີ້ຈະເປັນສິນຄ້າແນະນຳເດີ. ຜູ້ໃດຢາກຖາມຫຍັງ ທີມງານຢາກຖາມເລື່ອງສິນຄ້າກໍຖາມໄປໄດ້ເນາະ ປະມານນີ້. ແຕ່ເປັນສິນຄ້າແນະນຳ ເປັນສິນຄ້າທີ່ແບບໃຊ້ດີຢູ່ແລ້ວ ກຸ່ມນີ້ເນາະ. ອັນນີ້ຈະເປັນເຊຣັມໜ້າຕຶງ ໜ້າໃສ ໜ້ານຽນເນາະ ໜ້າກະຊັບ ແບບເຊຣັມໂກງອາຍຸວ່າຊັ້ນຊະ. ເຊຣັມທີ່ແບບເຮັດໃຫ້ໜ້າຕຶງ ໜ້າໃສ ໜ້າເປັນຝ້າ ໜ້າມັນຈາງລົງ ແຕ່ມັນຈະແໜ້ນ. ອັນນີ້ຂາຍດີຫຼາຍເລີຍ ໂດຍສະເພາະແມ່ນແຂວງອັດຕະປືເນາະ ທີມງານເຮົາຂາຍດິບຂາຍດີກັນຕົວນີ້ສະໜັ່ນເລີຍເນາະ. ແລ້ວກໍຕົວນີ້ຈະເປັນຄຣີມນົມສົດເດີທ່ານເດີ. ຄຣີມນົມສົດຕົວນີ້ຈະເປັນຄຣີມແບບ ໂອ້ ຄັກເລີຍ. ເວລາເຮົາໃຊ້ປຶບໜ້າມັນຈະໃສເນາະ. ເວລາເຮົາໃຊ້ເຊຣັມແລ້ວໃຊ້ຕົວນີ້ຕາມເນາະ ແລ້ວກໍຕາມດ້ວຍຄຣີມກັນແດດຕ່າງໆ ມາເຮັດໃຫ້ໜ້າເຮົານຽນ ເຮົາໃສເບິດມື້. ເວລາເຫື່ອອອກຕ່າງໆ ກະມັນຈະແບບບໍ່ຮູ້ສຶກວ່າເຫື່ອອອກ ໜ້າກໍຍັງໃສຢູ່. ບໍ່ແມ່ນວ່າທາຄຣີມໄປແລ້ວໂກກໂວກເກກເວກ ບໍ່ແມ່ນເດີທ່ານເນາະ. ບໍ່ແມ່ນວ່າທາໄປແລ້ວກະໂກກໂວກເກກເວກ ບໍ່ແມ່ນເນາະ. ເຮົາໃຊ້ຄຣີມຕົວນີ້ໄປນີ້ ມັນຈະແບບເຮັດໃຫ້ໜ້າເຮົານຽນແບບທຳມະຊາດໄປເລີຍເນາະ ໜ້ານຽນແບບທຳມະຊາດໄປເລີຍ. ຕົວນີ້ນີ້ຂາຍດີທຸກທ່ານ ຂາຍດີສຸດເລີຍເນາະ. ແລ້ວກໍຕົງໜ້ານີ້ຈະເປັນສະບູຫຼັກຂອງບໍລິສັດເຮົາເລີຍເນາະ ເປັນສະບູຫຼັກຂອງບໍລິສັດເຮົາເລີຍ ເປັນສະບູແບບເປັນພະເອກນາງເອກເລີຍ ຄູ່ຕົງໜ້ານີ້ ສະບູຂອງບີໂຟມີເນາະ ໃຫ້ທຸກທ່ານຟັງກັນ. ໂອເຄ ຖືວ່າໄດ້ເວລາອັນຄວນແລ້ວທຸກທ່ານ ເຮົາມາຄຸຍກັນເນາະ. ຍິນດີຕ້ອນຮັບທຸກທ່ານ ສະບາຍດີເປັນທາງການເນາະ. ຜູ້ທີ່ເຂົ້າມາແລ້ວ 20 30 ກວ່າທ່ານ ປັດຈຸບັນນີ້ກໍຖືວ່າສຸດຍອດເລີຍເນາະ. ນີ້ລະຍຸກມັນປັດຈຸບັນນີ້ທຸກທ່ານ ຍຸກອອນລາຍເນາະ ຍຸກດິຈິຕອນ ຍຸກໂຄວິດ ເຊິ່ງມັນເປັນ ເອີ້ນວ່າມັນເກີດມາເພື່ອ disruption. Disruption ກໍຄືເກີດມາເພື່ອທຳລາຍລ້າງທຸລະກິດໃດກໍຕາມເນາະ. ໃຫ້ເຂົ້າໃຈໄດ້ວ່າ ຖ້າທຸລະກິດໃດທີ່ບໍ່ຢູ່ໃນອອນລາຍ ຄືທຸລະກິດນັ້ນຈະຄ່ອຍເສື່ອມຫາຍຕາຍຈາກໄປ. ຫຼືວ່າບຸກຄົນໃດທີ່ບໍ່ມາສະແດງຕົນສະແດງໂຕ ຫຼືບຸກຄົນໃດທີ່ແບບບໍ່ສ້າງການຍອມຮັບເນາະ ບໍ່ສ້າງຕົວຕົນເຈົ້າຂອງໃນໂລກອອນລາຍ ຄົນອື່ນບໍ່ຮູ້ຈັກເຈົ້າ ບໍ່ຮູ້ຈັກທ່ານນີ້ ກໍຊິເຮັດໃຫ້ເຮົາຄ້າຂາຍຫຍັງກໍຍາກຂຶ້ນ. ເພາະວ່າປັດຈຸບັນນີ້ທຸກມຸມທຸກບ່ອນທຸກແຈນີ້ ເຂົາມີໂທລະສັບມືຖືເບິດເລີຍ. ແລ້ວແຕ່ວ່າຄົນນະ ຈະໃຊ້ໂທລະສັບມືຖືທີ່ມີຢູ່ນີ້ເປັນປະໂຫຍດໄດ້ຈັ່ງໃດເນາະ. ບາງຄົນກໍໃຊ້ໂທລະສັບມືຖືແຕ່ລະມື້ພໍແຕ່ເສຍເງິນກໍມີເນາະ ແຕ່ບາງຄົນກໍສາມາດໃຊ້ໂທລະສັບມືຖືນັ້ນເປັນເງິນເປັນທອງກັບເຂົ້າສູ່ກະເປົາ ກໍແລ້ວແຕ່ວ່າຜູ້ໃດມີຄວາມຖະໜັດເນາະ. ໂອເຄ ສະນັ້ນມື້ນີ້ເຮົາໄປລຸຍກັນເລີຍເນາະ ຄວາມຮູ້ເຮົາທຸກໆວັນທຸກທ່ານ ພົບກັນຢູ່ໜ້າເພຈຂອງບໍລິສັດ ເປັນຄວາມຮູ້ດີໆທີ່ສາມາດໄປຕໍ່ຍອດທາງທຸລະກິດໄດ້. ຂ້າພະເຈົ້າຈະກັ່ນເອົາຄວາມຮູ້ທັງໝົດເນາະ ຈາກຂ້າພະເຈົ້າສະສົມຄວາມຮູ້ມາຢູ່ 13 14 ປີໃນວົງການທຸລະກິດເນາະ ສາມາດຫາເງິນມາແລ້ວຫຼາຍລ້ານບາດ ຈາກຄວາມຮູ້ທີ່ໃຫ້ມາທັງໝົດທັງມວນເນາະ. ຫຼັງຈາກທີ່ຂ້າພະເຈົ້າລົງຢູ່ໃນນີ້ແລ້ວເນາະ ລົງຢູ່ໃນໄລຟ໌ສົດນີ້ແລ້ວ ຂ້າພະເຈົ້າກໍໄປຕັດຕໍ່ອີກທີໜຶ່ງ ເພື່ອຫຍັງ? ເພື່ອເອົາໄປລົງໃນຢູທູບໄວ້ ເພື່ອເກັບເປັນຂໍ້ມູນຄວາມຈຳ ເພື່ອສົ່ງຕໍ່ໃຫ້ກັບສະມາຊິກໃໝ່ໆ ຕົວແທນຈຳໜ່າຍ ຫຼືວ່າຜູ້ນຳທີ່ຢາກເອົາໄປເບິ່ງຮູບແບບໃນການໄລຟ໌ສົດ ຫຼືວ່າຮູບແບບໃນການຄວາມຄິດ ຄວາມອ່ານ ແນວຄິດເນາະ ທາງດ້ານການເຮັດທຸລະກິດ ວິທີການຂັບເຄື່ອນຈັ່ງໃດ ແລ້ວກະຮຽນຮູ້ກ່ຽວກັບແຕ່ລະຂໍ້ ແຕ່ລະຂໍ້ທີ່ຂ້າພະເຈົ້າໃຫ້ຄວາມຮູ້ໄປ. ມື້ນີ້ກະເປັນຄວາມຮູ້ດີໆເນາະ ທີ່ຈະມານຳສະເໜີໃຫ້ທ່ານ ໃຫ້ຄວາມຮູ້ກ່ຽວກັບຄວາມແຕກຕ່າງເນາະ ຄວາມແຕກຕ່າງຂອງລາຍໄດ້ແບບ active income ແລະ passive income. ຊຶ່ງຫຼາຍໆຄົນທີ່ເຮັດທຸລະກິດໄດ້ເຄີຍໄດ້ຍິນຕະຫຼອດເນາະວ່າ passive income active income ແຕ່ບໍ່ຮູ້ວ່າອັນນັ້ນມັນຄືອີ່ຫຍັງເນາະ. Passive income ຄືຫຍັງ? Active income ຄືຫຍັງ? ຫຼາຍຄົນກໍມີແຕ່ເວົ້າແຕ່ບໍ່ຮູ້ຈິງ ອັນນີ້ຮູ້ຈັກແຕ່ບໍ່ຮູ້ຈິງເນາະ. ສະນັ້ນມື້ນີ້ຂ້າພະເຈົ້າຈະເວົ້າສູ່ຟັງເນາະວ່າ active income passive income ນີ້ເປັນຈັ່ງໃດເນາະ. ກ່ອນອື່ນຊິເຂົ້າເຖິງຕົວນັ້ນ ໃຫ້ເຂົ້າໃຈວ່າຄວາມສຳເລັດຂອງທຸລະກິດເຄືອຂ່າຍນີ້ ຈະມີທັງໝົດຢູ່ສອງຂັ້ນຕອນດ້ວຍກັນ ມີຢູ່ສອງຂັ້ນຕອນດ້ວຍກັນເນາະ. ຄວາມສຳເລັດຂໍ້ທີໜຶ່ງກໍຄື ເຮົານີ້ຕ້ອງສາມາດນຳພາຕົວເອງກ້າວສູ່ຄວາມສຳເລັດໄດ້ເນາະ. ສະນັ້ນຄວາມສຳເລັດຂໍ້ທີໜຶ່ງ ເຮົາຕ້ອງນຳພາເຈົ້າຂອງເອງກ່ອນເນາະ. ຄ ຄວາມສຳເລັດຂໍ້ທີສອງ ເຮົາຕ້ອງນຳພາອົງກອນສູ່ຄວາມສຳເລັດ. ສະນັ້ນ ສອງຂັ້ນຕອນນີ້ ທ່ານຕ້ອງເຂົ້າໃຈ ແລ້ວກໍລຶກຊຶ້ງກັບມັນ ແລ້ວກໍຕ້ອງທຳໃຫ້ໄດ້ເນາະ. ຂໍ້ທີໜຶ່ງເລີຍ ຄວາມສຳເລັດຂໍ້ທີໜຶ່ງ ເຮົາຕ້ອງສາມາດນຳພາຕົວເອງໄປສູ່ຄວາມສຳເລັດໄດ້ເນາະ. ເຮັດຈັ່ງໃດກໍຕາມທຸກທ່ານເນາະ ເປັນຜູ້ນຳເຈົ້າຂອງເອງກ່ອນ. ຢ່າຄິດເຖິງວ່າ ໂອ້ຍ ຂ້ອຍຕ້ອງເປັນຜູ້ນຳທີມງານ ເປັນຜູ້ນຳສະມາຊິກ ຜູ້ນຳອົງກອນ. ຫຼາຍຄົນມາທີ່ຕົກຂຸມຕາຍໃນທຸລະກິດເຄືອຂ່າຍນີ້ ຍ້ອນເຂົ້າມາມີແຕ່ຢາກບໍລິຫານຄົນ ຢາກຈັດການຄົນ ຢາກບໍລິຫານທີມ ຢາກສັ່ງທີມ ເຊິ່ງໃນຄວາມຈິງແລ້ວຜິດພາດເລີຍ ເພາະວ່າໂຕເອງນີ້ຍັງຄວາມໜ້າເຊື່ອຖືບໍ່ພໍນີ້ ມັນກໍບໍ່ໄດ້. ໂຕເອງນີ້ຄວາມຮູ້ຄວາມສາມາດບໍ່ທັນພໍ ມັນກໍບໍ່ໄດ້. ຄົນອື່ນບໍ່ມີຄວາມໜ້າເຊື່ອຖືທ່ານ ມັນກໍ ຄືເອົາງ່າຍໆຊະ ຄົບທ່ານແລ້ວມັນບໍ່ມີປະໂຫຍດຊື່ໆ ເຂົາກໍບໍ່ຄົບ. ໃຫ້ເຂົ້າໃຈປະມານນີ້ເນາະ. ສະນັ້ນ ຄວາມສຳເລັດຂໍ້ທີໜຶ່ງທີ່ທ່ານຕ້ອງມີ ຄືຄວາມສຳເລັດໃນການນຳພາເຈົ້າຂອງນີ້ໃຫ້ສູ່ຄວາມສຳເລັດ. ຄຳວ່າຄວາມສຳເລັດນັ້ນກໍຄືເປັນໄອດອລໃຫ້ກັບທີມງານ ເປັນບຸກຄົນແບບຢ່າງໃຫ້ກັບອົງກອນ ໃຫ້ເຂົາແບບອອນຊອນເຮົາ ແບບຜູ້ນີ້ເກັ່ງສຸດຍອດ ຄືແບບເປັນບຸກຄົນຕົວຢ່າງ ເປັນໄອດອລໃຫ້ກັບຜູ້ຄົນອື່ນໆເນາະ. ທີມອື່ນກໍຕາມທີ່ເຫັນເຮົາແລ້ວ ຢາກເປັນຄືເຮົາ ຢາກມີຄວາມສາມາດຄືເຮົາ ຢາກເວົ້າເປັນຄືເຮົາ ຢາກມີທັດສະນະຄະຕິທີ່ດີຄືເຮົາ ແລ້ວກໍມາຂໍຮຽນຮູ້ນຳ ສອນຂ້ອຍແດ່ນາ ເຈົ້າຄືຂາຍເປັນແທ້ ເຈົ້າຄືຂະຫຍາຍຄົນເກັ່ງແທ້ ເຈົ້າຄືບໍລິຫານອົງກອນເກັ່ງແທ້ ຂ້ອຍຢາກເປັນຄືເຈົ້າ ເຈົ້າແນະນຳຂ້ອຍໄດ້ບໍ່? ອັນນີ້ໝາຍວ່າເຮົາເປັນໄອດອລໃຫ້ກັບຄົນອື່ນ. ສະນັ້ນ ຄວາມສຳເລັດຂໍ້ທີໜຶ່ງທີ່ຕ້ອງເຮັດ ຄືຕ້ອງເປັນຜູ້ນຳເຈົ້າຂອງເອງກ່ອນເນາະ. ຜູ້ນຳເຈົ້າຂອງເອງກ່ອນ ຄືເຮັດໃຫ້ເຈົ້າຂອງນີ້ສຳເລັດ ເຮັດໃຫ້ເຈົ້າຂອງມີລາຍໄດ້ເນາະ ເຮັດໃຫ້ເຈົ້າຂອງນີ້ມີເງິນ ມີຍອດຂາຍ ແລ້ວກໍມີລາຍໄດ້ ທັງກຳໄລຂາຍຍ່ອຍ ທັງກຳໄລຂາຍສົ່ງ ແລ້ວກໍທັງຈາກລະບົບອົງກອນ. ເຮົາຕ້ອງໄດ້ຈາກການນຳພາຕົວເອງກ່ອນ. ນີ້ຄືຄວາມສຳເລັດຂັ້ນທີໜຶ່ງເນາະ. ອັນນີ້ຄືເຮົາຕ້ອງເຂົ້າໃຈ. ແລະ ຄວາມສຳເລັດຂໍ້ຕໍ່ມາທີ່ເຮົາຕ້ອງເຂົ້າໃຈກໍຄືເປັນຂໍ້ທີສອງ ຄືຄວາມສຳເລັດຂໍ້ທີສອງນີ້ຄືເຮົາຕ້ອງສາມາດນຳພາຜູ້ອື່ນມານີ້ ຄືການຂັບເຄື່ອນອົງກອນ. ເຮົາຕ້ອງໄປຂັບເຄື່ອນອົງກອນໃຫ້ເປັນຄືເຮົາ ຄືໂຄລນນິງຕົວເອງ ກັອບປີ້ຈາກເຈົ້າຂອງນີ້ເນາະ ກັອບປີ້ຄວາມຮູ້ທີ່ເຈົ້າຂອງມີນີ້ໄປສົ່ງຕໍ່ໃຫ້ກັບທີມງານເນາະ ໃຫ້ທີມງານແຕ່ລະຄົນນີ້ເຂົາຈະມີຄວາມສາມາດເຊັ່ນດຽວກັນກັບເຮົາ. ອັນນີ້ຄືເອີ້ນວ່າສິ່ງທີ່ຕ້ອງເຮັດໃນຂໍ້ທີສອງ ວ່າຊັ້ນຊະເນາະ. ອັນນີ້ຄືຂໍ້ທີ່ສຳຄັນ. ສະນັ້ນເຮົາມາເບິ່ງວ່າເງິນມັນຈະເຂົ້າກະເປົາເຮົາ ມັນກໍມາຢູ່ສອງແບບເໝືອນກັນເນາະ. ແບບທີໜຶ່ງກໍຄື active income ແບບທີສອງແມ່ນ passive income. Active income ໝາຍຄວາມວ່າໄດ້ຈາກຕົວເຮົາທຳເອງເນາະ ເຮົາທຳເອງ ເຮົາລຸຍເອງ ເຮົາແອັກຊັນເອງ ເຮົາຂາຍເອງ ເຮົາຂະຫຍາຍເອງ ເຮົາຊວນຄົນເອງ ເຮົາຂົນຄົນເອງ ຕ່າງໆຫັ້ນນະ. ເຂົາເອີ້ນວ່າລາຍໄດ້ແບບ active income ຄືເຮົາເຮັດເອງ ທຳເອງທັງໝົດເນາະ. Active ກໍຄືຂະຫຍັນ ແອັກຊັນເນາະ ແບບ active ຄືຫ້າວຫັນ ເຮັດເອງ income ຄືລາຍໄດ້ ກໍໝາຍຄວາມວ່າ active income ແປວ່າລາຍໄດ້ຈາກສິ່ງທີ່ເຮົາຫ້າວຫັນເອງເນາະ ຂະຫຍັນເອງ ທຳເອງ ລົງມືເຮັດເອງທັງໝົດທັງມວນເນາະ ຂັບເຄື່ອນເອງ ຂາຍຂອງເອງ ບໍ່ວ່າຈະເປັນກຳໄລຈາກການຂາຍຍ່ອຍ ກຳໄລຈາກການຂາຍສົ່ງ ຫຼືການຂົນຄົນເຂົ້າລະບົບ ລົງຂະຫຍາຍອົງກອນ ທຸກໆຢ່າງເຮົາເຮັດເອງ ເອີ້ນວ່າ active income ເນາະ. ຕອນນີ້ໃຫ້ເຂົ້າໃຈໄດ້ ເອີ້ນວ່າລາຍໄດ້ຈາກ active income ເນາະ. ອັນນີ້ມາເບິ່ງວ່າ ຄັນການປຽບທຽບເນາະ active income ນີ້ຄືເຮົາທຳງານເພື່ອແລກເງິນນັ້ນແຫຼະ ຄືເຮົາເອົາແຮງເຮົາເອງນີ້ມາແລກເງິນເນາະ. ຄັນເຮົາເບິດແຮງມື້ໃດ ເຮົາຈະບໍ່ມີລາຍໄດ້ໂຕນີ້ເນາະ. ສະນັ້ນ active income ຄືເຮົາເອົາແຮງເຮົານີ້ແລກເງິນໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ. ກໍຕື່ນມາ ເຮົາຕ້ອງຕື່ນມາໄດ້ແອັກຊັນເນາະ ໄປຂາຍ ໄປຂະຫຍາຍ ໄປຂັບເຄື່ອນອົງກອນ ທຸກໆຢ່າງເຮົາເຮັດເອງເບິດ. ຂໍ້ນີ້ ແຕ່ວ່າຂໍ້ນີ້ເຮົາຕ້ອງໄດ້ເຮັດເດ້ທຸກທ່ານ ເພາະວ່າ ໝາຍຄວາມວ່າ ຖ້າເຮົາບໍ່ active income ແລ້ວ ເຮົາກໍບໍ່ສາມາດທີ່ຈະເປັນບຸກຄົນຕົວຢ່າງກັບຄົນອື່ນໄດ້. ເຮົາຕ້ອງມີລາຍໄດ້ຈາກຕົວນີ້ກ່ອນ. ສະນັ້ນ active income ຮູບແບບຂອງ active income ກໍຄື ເຮົານີ້ໃຊ້ເວລາທັງມື້ ເບິດມື້ ເບິດເດືອນເນາະ ຕ່າງໆຫັ້ນນະ ເຮົາໃຊ້ເວລານີ້ໄປຫຍັງ? ໄປເຮັດວຽກເຮັດງານ ໄປຂາຍຂອງ ໄປຊວນຄົນ ໄປຂົນຄົນຕ່າງໆເນາະ. ເຮົານີ້ກໍຄືເອົາແຮງເຮົານີ້ໄປທຸ່ມໆ ແລະ ຫຼັງຈາກທີ່ວ່າເຮົາໄປຂາຍເຮົາຈັ່ງໄດ້ ເຮົາຊວນຄົນເຮົາຈັ່ງໄດ້ ເຮົາຂະຫຍາຍຄົນເຮົາຈັ່ງໄດ້ ເຮົາຂະຫຍາຍອົງກອນດຶງເຂົ້າລະບົບ ເຮົາຈຶ່ງມີລາຍໄດ້. ຖ້າເຮົາບໍ່ຂະຫຍາຍ ເຮົາຢຸດ ເຮົາບໍ່ສະບາຍ ເຮົາບໍ່ເຄື່ອນ ກໍຖືວ່າບໍ່ມີລາຍໄດ້. ນີ້ເອີ້ນວ່າ active income ເນາະ. ອັນນີ້ສຳຄັນເດ້. ອັນນີ້ແມ່ນຄົນເຮັດເຄືອຂ່າຍນີ້ ເຂົາເຮັດແບບນີ້ຫຼາຍເນາະ. ຄືຂ້າພະເຈົ້າເຫັນຫຼາຍໆຄົນນີ້ ໃນອົງກອນບໍລິສັດເຮົາກໍມີເນາະ ຄືສະໝັກມາປຶບນີ້ ກະມີແຕ່ວ່າແຕ່ລະມື້ມີແຕ່ຄິດແຕ່ເລື່ອງໄປຂະຫຍາຍຄົນ ຂະຫຍາຍ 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 ວິ່ງຂະຫຍາຍໄປ ຂ ຂະຫຍາຍ ແຕ່ວ່າເອົາມາລົງຜັງ ເອົາມາລົງຜັງ ເອົາຊື່ມາລົງ ແລ້ວຕົວເອງກໍໄດ້ຄ່າຟາສຕາດໄປ 50% ເນາະ. ເຂົາເປີດບິນມາ 450 ບາດ ຕົວເອງກໍໄດ້ 225 ບາດ ໄດ້ກັບຄືນໄປ 50% 50% ແລ້ວກໍໄດ້ເງິນຕົວນັ້ນກໍດີໃຈ ດີໃຈ ກັບມື້ອື່ນກໍຕື່ນມາຫາມາອີກ ຫາມາອີກ ຫາມາອີກ ແຕ່ວ່າຫາມາແລ້ວ ຜູ້ທີ່ທ່ານເອົາເຂົ້າມາໃນອົງກອນນະ ບໍ່ເຮັດຫຍັງ ບໍ່ຕິງຄີງ ບໍ່ຂັບເຄື່ອນ ແລ້ວກໍຫາຍໄປ ໝາຍວ່າເອົາມາແລ້ວກໍຖິ້ມ ເອົາມາແລ້ວກໍຖິ້ມ ທ່ານກໍໄດ້ແຕ່ຄ່ານາຍໜ້າໄປເລື້ອຍໆ ຄືເອີ້ນວ່າໄດ້ຄ່າຄອມມິດຊັນຈາກນາຍໜ້າ ຈາກການຟັນຫົວຄິວໄປເລື້ອຍໆ ແບບນີ້ຄືເອີ້ນວ່າ active income ເນາະ. Active income ໝາຍຄວາມວ່າໄດ້ແຕ່ຕົວເຮົາຄົນດຽວ ແລະເຮົາຂະຫຍາຍທີມເຮົາຈັ່ງໃດ ເຮົາຂາຍເອງເຮົາຈັ່ງໃດ ເຮົາລົງພື້ນທີ່ເອງເຮົາຈັ່ງໃດ ຖ້າເຮົາບໍ່ເຮັດ ບໍ່ທຳ ບໍ່ຂັບເຄື່ອນ ບໍ່ໄປເດີນນຳເຂົາ ມັນກໍບໍ່ມີລາຍໄດ້ຂຶ້ນມາ ແບບນີ້ຄືເອີ້ນວ່າ active income ແບບນີ້ໃນອົງກອນເຮົາກໍຫຼາຍ ຫຼາຍເນາະ. ສະນັ້ນ ການເຮັດທຸລະກິດເຄືອຂ່າຍນີ້ ທຳອິດເຮົາຕ້ອງເຮັດຈຸດນີ້ເດ້ທ່ານ ເຮົາຕ້ອງເຮັດ ເຮົາຕ້ອງທຳໃນຮູບແບບຂອງ active income ກ່ອນໃຫ້ໄດ້ ບໍ່ແມ່ນ ແມ່ນຢູ່ວ່າເປົ້າໝາຍເຮົາຕ້ອງມີ passive income ເນາະ ແຕ່ວ່າເຮົາຕ້ອງ active ກ່ອນ ເພື່ອເປັນຕົວຢ່າງໃຫ້ກັບຜູ້ອື່ນເນາະ. ເຮົາຕ້ອງທຳໃຫ້ຄົນອື່ນເຫັນວ່າເຮົານີ້ເປັນໄອດອລໃຫ້ເຂົາ ເຮົາມີຄວາມສາມາດ ເຮົາມີວິຊາ ເຮົາມີຄົນ ເຮົາສາມາດຄຸຍປຶບ ຄົນເປີດໃຈຊື້ຂາຍໄດ້ກັບເຮົາ ເຂົາເປີດໃຈເຂົ້າສູ່ອົງກອນນຳເຮົາ ກໍຖືວ່າເຮົາມີລາຍໄດ້ຈາກການຂົນຄົນ ຂັບເຄື່ອນຄົນ ກໍຖືວ່າໂອເຄແລ້ວ ຂໍ້ທີໜຶ່ງ ແຕ່ເຮົາຕ້ອງເຮັດກ່ອນເນາະ. ອັນນີ້ຄືເອີ້ນວ່າລາຍໄດ້ແບບ active income ເນາະ ຄືເຮົາເອງໃຊ້ແຮງເອງທັງໝົດນີ້ ກັບເວລາທີ່ເຮົາມີນີ້ ໄປເຮັດວຽກ ໄປເຮັດງານເນາະ ໄປຫາເງິນ ໄປຫາຄົນ ໄປຂາຍຂອງ ບໍ່ວ່າຈະເປັນກຳໄລຈາກການຂາຍສົ່ງ ກຳໄລຈາກການຂາຍຍ່ອຍ ຂາຍເອງ ຫຼືຂົນຄົນມາເຂົ້າລະບົບເອງ ຂົນຄົນເຂົ້າຫ້ອງປະຊຸມເອງ ຖ້າເຮົາບໍ່ຂົນແລ້ວບໍ່ມີລາຍໄດ້ຕ່າງໆ ນີ້ເອີ້ນວ່າ active income ເນາະ. ສ່ວນ passive income ບາດນີ້ passive income ນີ້ຄືເຮົາຕ້ອງໃຊ້ແບບເຄື່ອງມືເນາະ ເພື່ອສ້າງລາຍໄດ້ໃຫ້ເຮົາ ໃຊ້ເຄື່ອງມື ໃຊ້ລະບົບເພື່ອສ້າງລາຍໄດ້ໃຫ້ກັບເຮົາ ກໍຄືເຮົາຕ້ອງ ເອີ້ນວ່າຫຍັງ ອາໄສລະບົບໃນການທຳງານ ຄືລະບົບຂອງເຮົາແມ່ນບໍ່? ມັນມີລະບົບໂຮງຮຽນສອນທຸລະກິດນີ້ S35 Project ເຫັນບໍ່? ອັນນີ້ຄືວ່າລະບົບ passive income ທຸກທ່ານມີໜ້າທີ່ທຳອິດເຮັດ active income ຂໍ້ໜຶ່ງກ່ອນ ປຽບທຽບຂໍ້ໜຶ່ງນີ້ active income ຂໍ້ສອງ passive income ເນາະ. ສະນັ້ນ ທຳອິດນີ້ຕົວທ່ານມີໜ້າທີ່ເຮັດ active income ກ່ອນ ຄືການໄປຂາຍ ຂາຍ active income ຕ້ອງເຮັດທຸກວັນ ທຸກວັນ ຢ່າຊິຂີ້ຄ້ານໃດເນາະ ເຮັດໄປເລີຍ ເຖິງແມ້ເຮັດຈົນເຮົາລວຍ ເຖິງແມ້ເຮົາລວຍແລ້ວ ເຮົາກໍຢ່າຢຸດເຮັດ ເພາະວ່າຫຍັງ? ການທີ່ເຮົາເປັນ active income ນີ້ ໝາຍຄວາມວ່າເຮົາ active ເຈົ້າຂອງນີ້ ມັນເຮັດໃຫ້ແບບຄົນອື່ນມອງເຮົາເປັນໄອດອລ ຄົນອື່ນມອງເຮົາມີຄວາມສາມາດ ຄົນອື່ນມອງວ່າເຮົາເກັ່ງເນາະ ຂໍ້ນີ້ສຳຄັນ. ສະນັ້ນເຮົາຕ້ອງ active ເດ້ ໜຶ່ງ ເຮົາຕ້ອງໄປຂາຍເນາະ ຂາຍເອົາກຳໄລ ຂາຍຍ່ອຍ ຂາຍສົ່ງ ເຮົາຕ້ອງໄປຫາສະມາຊິກທຸກວັນເນາະ ຫາສະມາຊິກໃໝ່ເຂົ້າມາທຸກວັນ. ສາມຂໍ້ທີ່ເຮົາຄຸຍກັນໃນຄລິບທີ່ຜ່ານມາ ແລະ ໜ້າທີ່ເຮົາ ໜຶ່ງ ກໍຄືຫາຄົນໃໝ່ເຂົ້າມາເພີ່ມ ສອງ ນີ້ ຊວນຄົນເດີມໆໃຫ້ມາຊື້ຊ້ຳເນາະ ສາມ ນີ້ ຊວນຄົນຢາກທຳນີ້ໄປພັດທະນາ. ສາມຂໍ້ນີ້ຄືໜ້າທີ່ຫຼັກຂອງເຮົາ ໜ້າທີ່ຫຼັກໆຂອງເຮົາເລີຍທີ່ເຮົາຕ້ອງເຮັດຕ້ອງທຳເນາະ ອັນນີ້ສຳຄັນເນາະ. ນີ້ຄືເອີ້ນວ່າເຮົາຕ້ອງຂະຫຍັນເຮັດເອງທຳເອງກ່ອນ active ກ່ອນ ບໍ່ເປັນຫຍັງເນາະ. ຫຼັງຈາກເຮົາ active ແລ້ວ ລະບົບຖ້າເປັນເຄືອຂ່າຍທົ່ວໄປນີ້ ໝາຍຄວາມວ່າເຮົາຈະ active ໄປຕະຫຼອດ ແຕ່ວ່າຢູ່ໃນເພັດເມືອງລາວນີ້ ເຮົາມີແຜນການຕະຫຼາດຂອງ BP Accelerator ທີ່ວ່າຈ່າຍຜົນຕອບແທນໃຫ້ທີມຢູ່ແລ້ວເນາະ. ທ່ານມີແຕ່ກວດຄົນເຂົ້າແຜນທຸລະກິດ ກວດຄົນເຂົ້າແຜນທຸລະກິດ ກວດຄົນເຂົ້າແຜນທຸລະກິດ ແລະ ເຮົາມີລະບົບໂຮງຮຽນ S35 Project ນີ້ສຳຄັນທີ່ສຸດ. ທ່ານຕ້ອງເຄື່ອນຄົນເນາະ ທ່ານຕ້ອງເຄື່ອນຄົນເຂົ້າ S35 Project ໃຫ້ໄດ້ ຄືເຂົ້າສູ່ລະບົບໂຮງຮຽນ ເພາະລະບົບໂຮງຮຽນ S35 Project ນີ້ນະ ມັນຊິເປັນເຄື່ອງມືເດີທຸກທ່ານ ມັນຊິເປັນເຄື່ອງມືທີ່ຊ່ວຍທ່ານເຮັດວຽກໃຫ້ເກີດ passive income ຄືຕົວທ່ານນີ້ໄປ active ໃນການຂາຍຂອງ ໃນການຊວນຄົນ ໃນການຂົນຄົນ ແລະ active ກັບເຂົາທຸກມື້ ທຸກມື້ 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 ເຮັດກັບເຂົາ ທຳກັບເຂົາເນາະ ເອົາແຮງເຈົ້າຂອງ ເອົາເວລາເຈົ້າຂອງໄປທຸ່ມໆກັບເຂົາ ເພື່ອດຶງຄົນເຂົ້າສູ່ລະບົບໂຮງຮຽນ S35 Project ກໍຄືໃຫ້ເຂົາມີຄະແນນສ່ວນຕົວຄົນລະ 500 CV ເຂົ້າໃຈເນາະ. ຖ້າເມື່ອເຂົາມີຄະແນນສ່ວນຕົວ 500 CV 500 CV ແລ້ວ ທີມຂອງທ່ານເນາະ ເມື່ອທ່ານນີ້ເອົາຄົນເຂົ້າສູ່ແບບລະບົບໂຮງຮຽນສອນທຸລະກິດ S35 Project ນີ້ນະ ດຶງເຂົ້າຫຼາຍເທົ່າໃດກໍຕາມ ທ່ານມີໂອກາດທີ່ຈະ passive income ຫຼາຍເທົ່ານັ້ນ. ເພາະວ່າຫຍັງ? ເພາະລະບົບໂຮງຮຽນ S35 Project ນີ້ ມັນຈະເປັນຕົວປ້ຳຄົນໃຫ້ທ່ານ ມັນຈະເປັນຕົວສົ່ງເສີມຄົນໃຫ້ທ່ານ ມັນຈະເປັນຕົວພັດທະນາຄົນໃຫ້ທ່ານເນາະ. ທ່ານມີໜ້າທີ່ດຶງຄົນເນາະ ແຕ່ລະມື້ນີ້ລົງພື້ນທີ່ໄປດຶງຄົນ ດຶງຄົນ ດຶງຄົນເຂົ້າສູ່ລະບົບເລີຍເນາະ ດຶງຄົນເຂົ້າສູ່ແຜນທຸລະກິດ BP Accelerator ແລະກໍໄປຊ່ອຍເຫຼືອເຂົາ ສົ່ງເສີມເຂົາທຸກທ່ານ. ແລະກໍພາທີມງານຂອງທ່ານແຕ່ລະຄົນ ໃຫ້ເຂົາມີຄົນລະ 500 CV ແລະລະບົບຈະດຶງເຂົານີ້ເຂົ້າສູ່ລະບົບໂຮງຮຽນ S35 Project ແລະໂຮງຮຽນ S35 Project ນັ້ນ ມັນຈະເປັນເຄື່ອງມືເນາະ ເຄື່ອງມືທີ່ຈະປັ້ນຄົນ ສ້າງຄົນ ແລະສົ່ງເຂົາໄປສູ່ຄວາມສຳເລັດ. ສະນັ້ນ ຖ້າຜູ້ໃດກໍຕາມ ທີ່ແຕ່ລະມື້ນີ້ແອັກທີບໃນການຫາຄົນ ເຄື່ອນຄົນ ແລ້ວກໍດຶງຄົນເຂົ້າສູ່ລະບົບໂຮງຮຽນໄດ້ ຍິ່ງທ່ານດຶງຫຼາຍເທົ່າໃດ ແລະເຂົາມາສູ່ S35 Project ຫຼາຍເທົ່າໃດ ທ່ານຈະມີລາຍໄດ້ແບບ passive income ເທົ່ານັ້ນ ຄືກັນ. ເພາະວ່າຫຍັງ? ເພາະວ່າລະບົບໂຮງຮຽນສອນທຸລະກິດເຮົານີ້ S35 Project ນີ້ ມັນຈະດຶງຄົນທ່ານເອງເນາະ ມັນຈະປັ້ນຄົນໃຫ້ທ່ານເອງ ມັນຈະພັດທະນາເຂົາເອງ ມັນຈະເຄື່ອນຄົນໃຫ້ເອງ ໂດຍທີ່ທຸກຄົນນີ້ເຂົ້າໃຈໃນທິດທາງດຽວກັນ ໂດຍທີ່ທ່ານບໍ່ຕ້ອງໄປບໍລິຫານດອກ. ເພາະວ່າຫຍັງ? ແປັບໜຶ່ງທ່ານ ແປັບໜຶ່ງ ແຊກ່ອນ. S35 Project ນີ້ມັນຈະເປັນ ມັນດັງຂຶ້ນມາ ບໍ່ເປັນຫຍັງ ໄດ້ແຊກ່ອນເນາະ ນິດໜຶ່ງ. ດຽວຂ້າພະເຈົ້າແຊກ່ອນນິດໜຶ່ງ ແລ້ວກໍຊິມາຄຸຍກັນຕໍ່ເນາະ. ມື້ນີ້ເຮົາຄຸຍກັນຍາວເຕີບຢູ່ດອກ ກຳລັງ 7 ໂມງເຄິ່ງເອງເນາະ ກຳລັງ 7 ໂມງເຄິ່ງເອງທ່ານ. ດຽວເຮົາປິດກັນຕົງທີ່ເວລາ 9 ໂມງ 00 ພຸ້ນນະເນາະ. ຜູ້ໃດເຂົ້າມາແລ້ວ ຢ່າລືມທັກທາຍສະບາຍດີເດີ ສະບາຍດີທຸກທ່ານ ສະບາຍດີທີ່ເຂົ້າມາແລ້ວເນາະ. ຜູ້ໃດເຂົ້າມາແລ້ວກໍຄຸຍກັນ ຄຸຍກັນມ່ວນກັນໄປເນາະທ່ານ ໃນເລື່ອງລາວດີໆ ຂ້າພະເຈົ້າກໍແຊໄປນຳຢູ່ເນາະ. ຢ່າລືມທັກທາຍກັນນຳເດີ ຜູ້ໃດຢູ່ໃນນັ້ນ ຢາກໃຫ້ທຸກທ່ານນີ້ຮູ້ຈັກກັນນັ້ນແຫຼະ ເພາະວ່າອະນາຄົດທ່ານຕ້ອງຮູ້ຈັກກັນຢູ່ແລ້ວເນາະ. ບໍ່ວ່າຈະເປັນທີມງານຈາກແຂວງອັດຕະປື ທີມງານຈາກໄຊຍະບູລີ ທີມງານຈາກເຊກອງ ທີມງານຈາກຈຳປາສັກ ສີ່ແຂວງພາກໃຕ້ ສາລະວັນຕ່າງໆນີ້ນະ ເຂົ້າມາແລ້ວ ຖ້າເຮົາຮູ້ຈັກກັນ ມື້ໜຶ່ງເຮົາມາເຈີກັນໃນອອຟລາຍ ມັນກໍມ່ວນຕົວະເນາະ ມັນເປັນຄອບຄົວດຽວກັນ. ເພາະວ່າວັດຖຸປະສົງຂອງເພັດເມືອງລາວນີ້ເນາະ ເຮົາຈະສ້າງຄອບຄົວນີ້ໃຫ້ໃຫຍ່ທຸກທ່ານ ໃຫ້ຄົນເບິດປະເທດນີ້ຮູ້ຈັກກັນ ແລ້ວກໍຮັກແພງກັນ. ນີ້ຄືເປັນເປົ້າໝາຍຈິງໆຂອງລະບົບເຮົາເລີຍເນາະ. ຂ້າພະເຈົ້າມີວັດຖຸປະສົງໃນການສ້າງລະບົບໂຮງຮຽນມາແຕ່ໃດແຕ່ໃດເນາະ. ແຕ່ກ່ອນເຮົາພະຍາຍາມປັ້ນລະບົບໂຮງຮຽນຂອງ BP ອາຊຽນເຟຕາ ຫຼືວ່າລະບົບຄອບຄົວ BP ອາຊຽນເຟຕາຂຶ້ນມາ ແຕ່ວ່າສ່ວນຫຼາຍຄົນແນວທາງມັນບໍ່ຕົງກັນເນາະ ວ່າຊັ້ນຊະ ແນວທາງບໍ່ຕົງກັນ ຫຼາຍໆຄົນກໍຫວັງແຕ່ຜົນປະໂຫຍດ ເຂົາບໍ່ໄດ້ມາຮັກກັນຈິງໆເນາະ. ມັນບໍ່ແມ່ນວ່າເຂົ້າມາສູ່ລະບົບຄອບຄົວແລ້ວ ໂອ້ ຮັກແພງກັນຈິງໆ ບໍ່ເນາະ. ສ່ວນມາກນະ ມີແຕ່ຫວັງທີ່ຈະກິນຫົວກັນ ຫວັງທີ່ຈະເອົາປະໂຫຍດກັນ ຊຶ່ງເຮົາພົບເຈີແບບນັ້ນມາຕະຫຼອດ. ສະນັ້ນ ເມື່ອມື້ນີ້ນີ້ ເຮົາມາສ້າງລະບົບຄອບຄົວຂອງເຮົາໃໝ່ເນາະ ເປັນຄອບຄົວເພັດເມືອງລາວໂລດ ຄອບຄົວຂອງເພັດເມືອງລາວໂລດ ເອົາຄົນລາວເຮົາມາຮັກແພງກັນເນາະ ພາກເໜືອ ພາກກາງ ພາກໃຕ້ ເປັນຄອບຄົວດຽວກັນ ແລ້ວກໍສ້າງລະບົບຄອບຄົວໃຫ້ມັນໃຫຍ່ເນາະ. ທຸກຄົນເວລາເຮົາມານັດເຈີກັນເນາະ ສົມມຸດວ່າເຮົາໄປທ່ຽວ ທ່ານໄປທ່ຽວເນາະ ທ່ານໄປທ່ຽວ ທຸກຄົນມີຄະແນນສະສົມເຖິງໄປທ່ຽວ ແລ້ວໄປເຈີກັນເນາະ 50 ຄົນ ໃຊ່ປະ 50 ຄົນ ເຮົາໄປເຈີກັນຢູ່ນະຄອນຫຼວງວຽງຈັນເນາະ ທ່ານລອງຄິດເບິ່ງຕິເນາະ. ແລ້ວກະພາກເໜືອ ພາກກາງ ພາກໃຕ້ ມາເຈີກັນເບິດ ເອົ້າ ບໍ່ເຄີຍຮູ້ຈັກກັນ ກໍມາເປັນພີ່ເປັນນ້ອງ ແລ້ວກໍໄດ້ການແຫກສ່ຽວ ແຫກເຂີຍເກີຍຮັກ ໂອ້ຍ ມ່ວນ. ອັນນີ້ ນີ້ຄືແຜນເຮົາ ເຮົາຊິສ້າງໄວ້. ສະນັ້ນ ຄົນເຮົາຢູ່ໄປ ຈັກໜ້ອຍກໍເຖົ້າເບິດທຸກຄົນແຫຼະທຸກທ່ານ ແຕ່ວ່າເຮົາຈະບໍ່ໃຫ້ເຖົ້າໄປເສຍເວລາໄປຊື່ໆເນາະ. ສະບາຍດີອາຈານ ສະບາຍດີແມ່ຍ້ອງ ສະບາຍດີ. ໂອ້ ນີ້ແມ່ຍ້ອງສຸດຍອດເລີຍທີດຽວເນາະ. ມື້ນີ້ກະໂອນເງິນໂບນັດໃຫ້ແມ່ເດີແມ່ເດີ ແມ່ໄປກວດເບິ່ງເດີເນາະ. ໂອນໄປແລ້ວມື້ນີ້ ເງິນໂບນັດເດີແມ່ເດີ ແມ່ໄປຕາມທີມງານໂລດ ໃຫ້ເຂົາຄົບ 500 PV ໃຫ້ໄດ້ໃນເດືອນນີ້ເດີ ໃຫ້ເຂົາເປັນ VIP ເນາະ ໃຫ້ຄົນເປັນ VIP ເບິດແມ່ໃນເດືອນນີ້ນີ້. ເພາະວ່າເບິ່ງຫ້າຄົນຂອງແມ່ແຫຼະເນາະ ຫ້າຄົນ ໜຶ່ງ ສອງ ສາມ ສີ່ ຫ້າ ນັ້ນ ເຮັດໃຫ້ເຂົາເປັນ VIP ເບິດແມ່ ຫ້າຄົນປຶບ ລະອັນນັ້ນຄື ໂອ້ ຄັກບາດນີ້. ຫຼັງຈາກຫ້າຄົນເປັນ VIP ແລ້ວ ແມ່ຈະໄດ້ຄ່າບໍລິຫານອີກເນາະ ແມ່ຈະໄດ້ຄ່າບໍລິຫານອີກ 50% ໄດ້ຕ່າງຫາກເດີ. ແຕ່ວ່າແມ່ຕ້ອງເຮັດໃຫ້ຫ້າຄົນນີ້ເປັນ VIP ກ່ອນ. ຖ້າຫ້າຄົນເປັນ VIP ນີ້ ແມ່ຍ້ອງກໍຊິໄດ້ຄ່າບໍລິຫານທີມອີກ 50% ໄດ້ເພີ່ມ ໄດ້ເງິນເພີ່ມອີກ ນອກຈາກລາຍໄດ້ທີ່ຜ່ານມາໄດ້ຢູ່ແລ້ວເນາະ ມີເພີ່ມອີກເດີ. ສະນັ້ນ ນີ້ຄືວ່າຄ່າບໍລິຫານທີມ ຄ່າສ້າງທີມເນາະ. ຫຼັງຈາກນັ້ນມີຍອດຂາຍອົງກອນ ທຸກຄັ້ງທີ່ມີຍອດຊື້ຂາຍຈ່າຍອົງກອນ ແມ່ຈະຄູນເອົາ 50% ທຸກຄັ້ງເລີຍ ຈາກອົງກອນໃຕ້ລ່າງເນາະ. ອັນນັ້ນຄືຖ້າວ່າເຮົາມີສະມາຊິກຫ້າຄົນ ແລະ ແຕ່ລະຄົນມີ 500 PV ສະນັ້ນເດືອນນີ້ນີ້ ເດືອນທີ 7 ນີ້ເນາະ ເດືອນກໍລະກົດນີ້ ເປັນເດືອນທີ່ເຮົາມີໂຄງການເນາະ ໂຄງການຄົນລະເຄິ່ງນີ້ ເປັນໂອກາດໃຫ້ກັບແມ່ຍ້ອງ ເປັນໂອກາດໃຫ້ກັບຕຳແໜ່ງແມ່ທີມຫຼາຍໆຄົນ ທີ່ແບບວ່າຈະປັ້ນເຈົ້າຂອງເພື່ອຮັບເງິນຄ່າບໍລິຫານເຖິງ 50% ພຸ້ນເດ້ ໄດ້ອີກ 50% ເດີແມ່ເດີ. ເອກະສານກໍຝາກໄປໃຫ້ແມ່ ແລ້ວແມ່ໄປອ່ານເບິ່ງຕາມນັ້ນແຫຼະເນາະ ລາຍລະອຽດຕາມນັ້ນ. ແຕ່ວ່າເຮົາເອງນີ້ ເປົ້າໝາຍມັນຕ້ອງເປັນຕຳແໜ່ງທີມລີດເດີ ຫຼືວ່າຕຳແໜ່ງແມ່ທີມນີ້ ໃຫ້ມີຫ້າຄົນເນາະ ແລ້ວກໍຫ້າຄົນນີ້ເຂົາເປັນ VIP ໃຫ້ໄດ້. ຖ້າໄດ້ຕາມນັ້ນແຫຼະ ຍັງມີລາຍໄດ້ອີກຕໍ່ໄປ ແລ້ວຈັ່ງຮຽນເພີ່ມເຕີມແຕ່ລະຂັ້ນແຕ່ລະຂັ້ນໄປເນາະ. ຈະໄດ້ເຂົ້າໃຈກັນໄປ. ມື້ນີ້ກໍເຮົາມາຄຸຍກັນເລື່ອງລາວຂອງຫົວຂໍ້ທີ່ຄຸຍກັນໄວ້ ກໍຄື Passive Income ກັບ Active Income ມັນແຕກຕ່າງກັນຈັ່ງໃດເນາະ ຊຶ່ງຂ້າພະເຈົ້າກໍເວົ້າເກີ່ນກັນມາແລ້ວໃນເລີ່ມຕົ້ນເນາະ. Active Income ນີ້ Active ແປວ່າຂະຫຍັນຂັນແຂງ ແປວ່າຫ້າວຫັນ Income ແປວ່າລາຍໄດ້. ສະນັ້ນ Active Income ແປວ່າລາຍໄດ້ຈາກເຮົາຫ້າວຫັນເອງ ທຳເອງ ລຸຍເອງເນາະ. ໜຶ່ງ ແຕ່ລະມື້ເຮົາເອົາເວລາເຮົານີ້ ເອົາເວລາເຮົານີ້ ເອົາແຮງງານເຮົານີ້ ໄປຂາຍສິນຄ້າ ໄປຂາຍເອົາກຳໄລຂາຍຍ່ອຍ ກຳໄລຂາຍສົ່ງ ຫຼືວ່າໄປຫາສະມາຊິກເຂົ້າລະບົບ ໄປຊວນເຂົາມາເປີດບິນ ຫຼືໄປບໍລິການທີມງານ ໄປລົງຫາເຂົາ ຄຸຍເຂົາ ຄືທຸກທ່ານເຮັດປັດຈຸບັນນີ້ ເອີ້ນວ່າ Active Income ເດີ. ນີ້ Active Income ເຮົາຕ້ອງເຮັດ Active Income ກ່ອນເນາະ ຈັ່ງຊິເຂົ້າສູ່ Passive Income. ຫຼາຍໆຄົນເຂົ້າມາ ແມ່ນຢູ່ວ່າເຮັດທຸລະກິດເຄືອຂ່າຍ ເຮົາຢາກ Passive Income ແຕ່ວ່າມັນຈະບໍ່ແມ່ນໄວຂະໜາດນັ້ນເນາະ. ຢ່າງອົງກອນເຮົາຫຼາຍໆຄົນນີ້ ຢາກ Passive Income ແຕ່ວ່າໄປວິ່ງ ວິ່ງ ວິ່ງ ໄລ່ລ່າຄົນ ໄລ່ລ່າຄົນ ເອົາເຂົ້າພັງ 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 ແຕ່ເອົາເຂົ້າມາແລ້ວບໍ່ຕິດຕາມ ບໍ່ດູແລ ຖິ້ມໄປເລີຍ ແຕ່ຄິດວ່າເຂົາຊິເຮັດເອງ ບໍ່ມີເນາະທ່ານເນາະ. ຄັນມັນງ່າຍປານນັ້ນ ເຮົາກໍຊິບໍ່ເຫຼືອມາຮອດຄູ່ມື້ນີ້ດອກ. ເຮົາຢູ່ໃນເຄືອຂ່າຍມາ 10 ກວ່າປີ ກໍຊິເປັນມະຫາເສດຖີມາແລ້ວ ເພາະວ່າທີມເຮົາແຕ່ກ່ອນ ເຮົາເຄີຍສ້າງເປັນລົດບັສ ສອງລົດບັສ ສາມລົດບັສ ມັນກໍຍັງຫາຍໄປໝົດ ໃຫ້ເຂົ້າໃຈໄດ໋. ສະນັ້ນ ອັນນີ້ຄືທຳມະຊາດຂອງການເຮັດທຸລະກິດເຄືອຂ່າຍ ຕ້ອງ Active ກ່ອນເນາະ. ຕົວເຮົາຕ້ອງໄປຫາລູກຄ້າກ່ອນ ຂະຫຍາຍລູກຄ້າກ່ອນເນາະ ໄປຫາລູກຄ້າ ໄປຂາຍຂອງຫັ້ນນະ ໄປຂາຍຂອງ ໄປຂາຍ. ຄັນເຮົາຂາຍເອງ ເຂົາເອີ້ນວ່າເຮົາໄດ້ກຳໄລຂາຍຍ່ອຍເນາະ. ຖ້າເຮົາຂາຍໃຫ້ສະມາຊິກ ແລະ ສົ່ງຂອງໃຫ້ສະມາຊິກ ເຮົາໄດ້ລະບົບຄະແນນມາຄູນເປີເຊັນ ສະແດງວ່າເຮົາໄດ້ກຳໄລຈາກການຂາຍສົ່ງ ເຫັນບໍ່? ມັນກໍຍັງໄດ້ຢູ່ ອັນນີ້. ສະນັ້ນ Active Income ນີ້ຄືເຮົາຕ້ອງເຮັດເອງ ທຳເອງ ຈັ່ງໄດ້ເງິນມາ. ຕື່ນມາແຕ່ລະມື້ເຮົາໄປວິ່ງຫາຍອດ ໄປຄຸຍກັບລູກຄ້າ ໄປດຶງຄົນເຂົ້າລະບົບເນາະ ໄປຂາຍຂອງຕ່າງໆ ນີ້ຄືເອີ້ນວ່າ Active Income. ຖ້າບໍ່ມີ Active Income Passive Income ມັນຈະບໍ່ເກີດຂຶ້ນເດີ. ສະນັ້ນ ຕົວເຮົານີ້ ຄວາມສຳເລັດເຮົາມີຢູ່ສອງຂັ້ນຕອນເນາະ. ເວົ້າໄປແລ້ວແຫຼະ ແຕ່ວ່າເວົ້າຍ້ອນຄືນ. ຂັ້ນຕອນທີໜຶ່ງກໍຄື ຄວາມສຳເລັດຂັ້ນທີໜຶ່ງຄື ເຮົາຕ້ອງນຳພາຕົວເອງນີ້ໃຫ້ໄດ້ເງິນກ່ອນ ໃຫ້ປະສົບຄວາມສຳເລັດກ່ອນເນາະ. ຢ່າຟ້າວໄປຄິດເຖິງນຳພາສະມາຊິກຈັ່ງຊັ້ນຈັ່ງຊີ້ ອັນນັ້ນຄືໄລຍະຕໍ່ໄປ ຂັ້ນທີສອງ. ຂັ້ນທີໜຶ່ງນີ້ເຮົາຕ້ອງໄດ້ນຳພາເຈົ້າຂອງກ່ອນ ໃຫ້ເຮົານີ້ມີລາຍໄດ້ຈາກການຂາຍຍ່ອຍ ໃຫ້ເຮົາມີລາຍໄດ້ຈາກການຂາຍສົ່ງ ໃຫ້ເຮົາມີລາຍໄດ້ຈາກການເຮົາຊວນຄົນມາເຂົ້າຜັງ. ເປີດບິນ 450 450 ນີ້ ຄົນທີ່ເຂົາເປີດບິນ 450 ບາດນີ້ ເອົາມາເບິດບ້ານເບິດເມືອງໂລດເນາະ ບໍ່ຕ້ອງໄປຄັດຄົນມາກໍໄດ້ເດີ ເດີ. ບໍ່ແມ່ນວ່າ ຂ້ອຍຊິຄັດຄົນເຂົ້າມາກ່ອນ ຖ້າວ່າບໍ່ຄັກນີ້ບໍ່ເອົາ ບໍ່ ທຸກທ່ານເນາະ. ໂຕຄັດຄົນນັ້ນ ຫັ້ນຫາຄັດຄົນຂາຍ ທຸກທ່ານເນາະ ຄັດຄົນຂາຍເຮົາຄັດ. ແຕ່ຖ້າວ່າສະມາຊິກນະ ທີ່ເຂົາມາເປີດບິນ 450 ບາດຊື່ໆນະ ຢ່າຄັດໄດ໋ ບໍ່ແມ່ນ ໂອ້ ທີມຂ້ອຍນີ້ ຂ້ອຍຊິຄັດມາຄັກໆໂລດ ຂ້ອຍຊິຄັດຄົນເອົາຄັກໆມາ ຈັ່ງເອົາມາເຂົ້າອົງກອນຈັ່ງຊີ້ ບໍ່ເນາະ. ສະມາຊິກທີ່ເຂົາເປີດບິນເຂົ້າມາສູ່ລະບົບ 450 ບາດນະ ທ່ານບໍ່ຕ້ອງຄັດເດີ. ເອົາມາເບິດບ້ານເບິດເມືອງໂລດ ເຮືອນໜຶ່ງເອົາມາເບິດຊຸຄົນກໍເອົາມາໂລດເນາະ ທີ່ວ່າທ່ານແນະນຳເອງ ບໍ່ຕ້ອງຊີຣຽສເນາະ ເອົາມາເບິດເລີຍ ປະມານນີ້ເນາະ. ສະບາຍດີກາຍອຳພອນ ສະບາຍດີກາຍອຳພອນ ຈາກເມືອງສະໜາມໄຊເນາະ ແຂວງອັດຕະປືເນາະ ເຂົ້າມານີ້ມີແຕ່ຜູ້ນຳຫຼັກໆເຂົາເລີຍນີ້ນະ ມີແຕ່ງານອອນລາຍຫຼັກໆເລີຍ ກຸ່ມເຮົາເນາະ ກຸ່ມນີ້ສຸດຍອດເລີຍທີດຽວເນາະ. ສະນັ້ນ ເວລາເຮົາຄັດຄົນນະ ບອກທ່ານເລີຍວ່າ ສະມາຊິກຫັ້ນນະ ສະມາຊິກທີ່ເຮົາຈະເອົາມາເຂົ້າສູ່ລະບົບຫັ້ນນະ ເອົາມາເປີດບິນ 450 ບາດ ບໍ່ຕ້ອງໄປຄັດເດ້ ເອົາມາໂລດທ່ານ ເກັບມາເບິດເລີຍ ແຕ່ຫົວບ້ານຮອດຫາງບ້ານໂລດ ຂໍແຕ່ເຮົາໄດ້ເຂົາມາ. ຫຼັງຈາກທີ່ວ່າເຂົາເຂົ້າມາແລ້ວ 450 ບາດນີ້ ເຂົາຈະເປັນຕົວຄັດຕົວເຂົາເອງ ວ່າເຂົາຊິເປັນຜູ້ບໍລິໂພກຊື່ໆ ຫຼືເຂົາຊິມາເປັນຄົນຂາຍ ເປັນນັກຂາຍ ເປັນນັກທຸລະກິດ ຫຼືເຂົາຈະໄປເປັນນັກທຸລະກິດເຄືອຂ່າຍ ໃນການເຮັດທຸລະກິດເຄືອຂ່າຍ ໃນການຂະຫຍາຍຄົນຕໍ່ຕ່າງໆ. ມັນຂຶ້ນກັບວ່າເຂົາຄັດເຂົາເອງ ບໍ່ແມ່ນເຮົາໄປຄັດເຂົາແລ້ວ ເຂົ້າໃຈເນາະ. ແຕ່ເມື່ອວ່າເຂົາເຂົ້າມາສູ່ລະບົບແລ້ວ 450 ບາດແລ້ວ ວ່າຊັ້ນຊະ ນັກຂາຍພຸ້ນນະ ເຮົາຈັ່ງຄັດເອົາ ຄັດເອົາຈາກຄົນທີ່ເປີດບິນແລ້ວ 450 ບາດ ເຮົາຈັ່ງຄັດວ່າ ຂ້ອຍຊິເຮັດທຸລະກິດລະດັບແຂວງ ແຂວງຂ້ອຍມີຈັກເມືອງ ເມືອງແຕ່ລະເມືອງຂ້ອຍວາງຕົວເລີຍວ່າຜູ້ໃດຂາຍເກັ່ງເມືອງນີ້ ໃຜຂາຍເກັ່ງເມືອງນີ້ ເມືອງທີໜຶ່ງໃຜຂາຍເກັ່ງ ເມືອງສອງໃຜຂາຍເກັ່ງ ເມືອງສາມໃຜຂາຍເກັ່ງ ເຮົາຈັ່ງມາວາງຕົວເປັນນັກຂາຍຕື່ມ ເຮົາຈັ່ງຄ່ອຍສົ່ງເສີມເຂົາຕໍ່ນັ້ນນະ. ສະນັ້ນ ໃນການເປີດບິນ 450 ບາດ ບໍ່ຕ້ອງຄັດເນາະ ເອົາມາໂລດ ເອົາມາໂລດເຕັມທີ່ເນາະ. ສະນັ້ນ ລາຍໄດ້ມີຢູ່ສອງຂໍ້ ຄືວ່າຟັງ ແຕ່ວ່າຄວາມສຳເລັດມີສອງຂັ້ນຕອນເນາະ. ຂັ້ນຕອນທີໜຶ່ງ ເຮົາຕ້ອງນຳເຈົ້າຂອງເອງກ່ອນ ນຳພາເຈົ້າຂອງເອງກ່ອນ ໃຫ້ເຈົ້າຂອງເອງນີ້ມີລາຍໄດ້ແບບ active income ກ່ອນ ຄືແຕ່ລະມື້ເຮົາຂາຍເອງ ຊວນເອງ ຂາຍເອງ ຊວນ ຂົນເອງ ເຮັດເອງເບິດກ່ອນເນາະ ເປັນໄອດອລໃຫ້ກັບຄົນອື່ນ ໃຫ້ຄົນອື່ນຍ້ອງຊົມເລີຍວ່າ ໂອ້ ເຮົາເກັ່ງ ເຮົາສຸດຍອດ ໂພສຂາຍທຸກວັນ ບໍ່ທັນພໍ ແອັກຊັນ ແອັກທີບ ທັງໃນອອນລາຍ ແອັກທີບ ທັງໃນອອຟລາຍ ອະລັງການໂລດເນາະ ເຮົາເປັນໄອດອລຄົນອື່ນ. ຫຼັງຈາກນັ້ນແລ້ວເນາະ ຫຼັງຈາກທີ່ເຮົາມີຄວາມສຳເລັດເກີດຂຶ້ນມາແລ້ວ ເຮົາມີລາຍໄດ້ຂຶ້ນມາແລ້ວ ເຮົາຈະສາມາດນຳລາຍໄດ້ດັ່ງນັ້ນມາເປັນຕົວຢ່າງ ແລະ ສາມາດທີ່ຈະມາເຮັດຂໍ້ສອງໄດ້ ກໍຄືຄວາມສຳເລັດຂໍ້ສອງ ຄືການນຳພາທີມງານອົງກອນໃຫ້ເຂົາປະສົບຄວາມສຳເລັດຕາມ. ສະນັ້ນ ກ່ອນເຮົາຈະມາເຮັດຂໍ້ສອງນີ້ ເຮົາຕ້ອງເຮັດຂໍ້ໜຶ່ງກ່ອນເນາະ ກໍເໝືອນກັບເຮົາລອຍນ້ຳນັ້ນແຫຼະ ລອຍນ້ຳ ຕົວຢ່າງວ່າເຮົາລອຍນ້ຳບໍ່ເກັ່ງເນາະ ເຮົາໄປຫຼິ້ນນ້ຳແລ້ວເຮືອລົ້ມ ເຮົາມີຄົນໃນເຮືອກໍຈິງ ມີຄົນຮັກແພງໃນເຮືອກໍຈິງ ແຕ່ວ່າຖ້າເຮົານີ້ລອຍນ້ຳກໍບໍ່ເກັ່ງ ເຮົາຊິໄປຊ່ອຍເຂົານີ້ ມັນຊິຕາຍເບິດສອງຄົນເນາະ. ສະນັ້ນ ຂໍ້ທີໜຶ່ງ ເຮົາຕ້ອງຊ່ອຍເຈົ້າຂອງກ່ອນໃຫ້ມັນລອດ ຄືການນຳພາຕົວເອງໄປຮອດຝັ່ງກ່ອນ ຈັ່ງໄປເອີ້ນຄົນນີ້ມາເອົາຄົນທີ່ຍັງເຫຼືອ ກໍຍັງໄດ້ຢູ່ ວ່າຊັ້ນຊະ. ທຸລະກິດເໝືອນກັນເນາະ ຂໍ້ທີໜຶ່ງ ເຮົາຕ້ອງເອົາຕົວເອງໃຫ້ມັນລອດກ່ອນ ຄືຂາຍໃຫ້ເປັນ ໃຫ້ໄດ້ກຳໄລ ໃຫ້ມີລູກຄ້າ ແລ້ວກະມີທີມງານສະມາຊິກທີ່ເປີດບິນ 450 ບາດ ເອົາມາຫຼາຍໆໂລດ ບໍ່ຕ້ອງຄັດເຂົາມາ ເອົາມາ ມາໂລດ ເພາະວ່າເຂົາມາເປີດບິນ ເຂົາກໍໄດ້ສະບູຢູ່ແລ້ວສາມກ້ອນ ເຂົາໄດ້ເອກະສານຢູ່ແລ້ວ ເຂົາໄດ້ມີຊື່ໃນລະບົບບໍລິສັດຢູ່ແລ້ວ. ສ່ວນທີ່ເຫຼືອຫັ້ນ ເຂົາຊິເປັນຕົວຄັດເຂົາເອງຈາກພຶດຕິກຳ ວ່າເຂົານີ້ເປັນພຽງຜູ້ບໍລິໂພກ ຊື້ກິນຊື້ໃຊ້ ຫຼືເຂົາມາເຂົາຢາກຂາຍ ຫຼືເຂົາມາເຂົາຢາກເຮັດທຸລະກິດຂະຫຍາຍຕໍ່ ອັນນັ້ນເຂົາຈະເປັນຕົວຄັດເຂົາເອງ ບໍ່ແມ່ນເຮົາຄັດເຂົາເດີ. ອັນນີ້ສຳຄັນ ເຮົາຕ້ອງເຂົ້າໃຈ ນະ ຈຸດນີ້ກ່ອນເນາະ ອັນນີ້ໃຫ້ເຂົ້າໃຈຕົວນີ້. ສ່ວນ passive income ນີ້ຄືເນາະ ເປັນລາຍໄດ້ຈາກຕ້ອງໃຊ້ລະບົບທຳງານເນາະ. ຄັນຈະມີຄຳວ່າ passive income ໝາຍຄວາມວ່າລາຍໄດ້ທີ່ມາຈາກຄົນອື່ນທຳງານເນາະ ຄົນອື່ນທຳງານ ແລະເຮົາບໍ່ໄດ້ເຮັດວຽກ ເຮົາເຮັດວຽກຢູ່ ແຕ່ເຮັດໜ້ອຍໆ ແຕ່ມັນຍັງມີເງິນເຂົ້າມາເລື້ອຍໆນະ ເອີ້ນວ່າລາຍໄດ້ຈາກຊັບສິນ ເອີ້ນ passive income ເນາະ. ຕົວຢ່າງ ເຮົາເອົາກາເຟສະແລນດີເດີອາຈານ ຫົກຖົງ ໂອເຄ. ໃຜ? ໄກ່ອຳພອນ ໄກ່ອຳພອນ ໂອເຄ ໄກ່ອຳພອນ ສະແລນດີຫົກຖົງເດີ ສະແລນດີຫົກຖົງ. ດຽວຈະໃຫ້ສະບູໄປອີກເດີ ໃຫ້ສະບູໄປອີກເນາະ ໃຫ້ສະບູໄປອີກ. ອັນນີ້ ຫຼືວ່າຊິເອົາສະຄັບບໍ່? ໄກ່ອຳພອນເລືອກໄດ້ວ່າຊິເອົາສະຄັບບໍ່? ຕົວນີ້ສະຄັບເດີ ເພື່ອໄປລອງເບິ່ງບໍ່? ສະຄັບໝາຍວ່າມັນເປັນສະບູແບບ ມັນຊິມີສອງດ້ານ ດ້ານໜຶ່ງນະຄືໃຊ້ກັບໜ້າເນາະ ມັນຊິແບບ ເອີ້ນວ່າສາມາດສູໜ້າໄດ້. ອີກດ້ານໜຶ່ງນີ້ແມ່ນ ມັນຊິເປັນສະຄັບຕົວເນາະ ຜູ້ໃດມີຂີ້ໄຄຕ່າງໆຫັ້ນນະ ຫຼືວ່າເປັນສິວຫຼັງຕ່າງໆເນາະ ຕົວນີ້ສາມາດສະຄັບເຮັດໃຫ້ຮ່າງກາຍຜິວເຮົານີ້ລື່ນມື່ນວ່າຊັ້ນຊະ. ຕົວນີ້ເດີ ຕົວນີ້ສະຄັບກາເຟ ຊິເອົາຕົວໃດກໍໄດ້ເດີ ແຈ້ງອອກມາໄດ້ເລີຍວ່າເຮົາຊິເອົາຂໍ້ໃດ ຊິເອົາຕົວໃດ ສອງອັນນີ້ເນາະ ເຮົາມີໃຫ້ເດີ ອໍເດີລະໜຶ່ງອັນ ເລືອກເອົາເລີຍ ສະເພາະນີ້ເດີ ຄັນເອົາຕົວອື່ນບໍ່ໄດ້ເດ້. ຕົວນີ້ເຮົາເປີດຕະຫຼາດເນາະ ທີ່ຈິງເຮົາເຄີຍຂາຍມາກ່ອນນະ ແຕ່ກ່ອນຂາຍດິບຂາຍດີຕົວນີ້ ຊ່ວງຫຼັງໆມານີ້ບໍ່ໄດ້ເອົາ ບໍ່ໄດ້ສູ້ຂາຍກັນ ເພາະວ່າເຮົາສິນຄ້າມັນຫຼາຍເນາະ ເຮົາບໍ່ຮູ້ວ່າຊິແນະນຳຕົວໃດເນາະ ແຕ່ວ່າເອົາຕົວນີ້ກໍໄດ້ ຕົວນີ້ກໍໄດ້ ແລ້ວແຕ່ເນາະ. ໂດຍເອົາສະຄັບ ໂອເຄ ໂອເຄ ອ້າວ ໄກ່ອຳພອນເອົາສະຄັບມາເດີໜຶ່ງເດີ. ເອົ້າ ມື້ນີ້ແຕກໄປແລ້ວໜຶ່ງ ແຕກໄປແລ້ວໜຶ່ງ ຂອງໄກ່ອຳພອນເນາະ ໂອເຄ ສຸດຍອດເລີຍ. ມື້ນີ້ກະສົ່ງຂອງໃຫ້ກັບທີມງານແມ່ຍອງຢູ່ມື້ນີ້ ທີມງານແມ່ຍອງກະເພິ່ນເອົາກາເຟມື້ນີ້ 100 ຄະແນນ ແຕ່ວ່ານັ້ນ ໄກ່ອຳພອນ ຄັນຫົກຖົງມີແຕ່ 50 PV ເດີ ຄັນ 50 PV ຫັ້ນ ເຂົ້າໂຄງການຄົນລະເຄິ່ງບໍ່ໄດ້ເດ້ ໄກ່ອຳພອນ. ກໍຄືຈະເຂົ້າໂຄງການຄົນລະເຄິ່ງໄດ້ ມັນຕ້ອງມີ 100 ຄະແນນຂຶ້ນໄປ. ຕົວຢ່າງຄືໄກ່ອຳພອນຊື້ 100 ຄະແນນປັບ ບໍລິສັດໃຫ້ອີກ 100 ເຂົ້າໃຈບໍ່? ເປັນ 200 ຢູ່ໃນຜັງ ປະມານນີ້ນະ ໃຫ້ເຂົາເຈົ້າປະມານນີ້. ຖ້າ 50 ມັນຊິນີ້ ນັ້ນ ໂຄງການເຂົາຈະບໍ່ທັນໃຫ້ເຮົາ ຕ້ອງ 100 ຄະແນນຂຶ້ນໄປ ເຂົ້າໃຈບໍ່? ຕົວຢ່າງຄື 100 ຄະແນນ ຕົວຢ່າງຄືອັນນັ້ນ ຄືມື້ນີ້ເນາະ ທີມງານແມ່ຍອງຊື້ 100 ຄະແນນປັບນີ້ ບໍລິສັດກໍໃຫ້ອີກ 100 ຄະແນນຊີ້ນະ. ຖ້າເຮົາຊື້ 100 ຂຶ້ນໄປວ່າຊັ້ນຊະ ຖ້າເຮົາຊື້ 110 ຄະແນນ ບໍລິສັດກໍໃຫ້ 220. ຖ້າວ່າເຮົາຊື້ 150 ຄະແນນ ບໍລິສັດໃຫ້ 300 ຊີ້ນະ ແຕ່ວ່າໃຫ້ 100 ຄະແນນຂຶ້ນໄປ 100 ໄດ້ 200 ຊີ້ນະ ຄວາມໝາຍ. ແຕ່ຄັນ 50 ນີ້ຍັງບໍ່ທັນເຂົ້າສູ່ໂຄງການຄົນລະເຄິ່ງໄດ້ເດີ ອັນນັ້ນ ໄກ່ອຳພອນເນາະ. ຕອນນີ້ດຽວການພອນລອງພິຈາລະນາເບິ່ງເນາະ ໝາຍວ່າເຮົາຈະໄດ້ຕຳແໜ່ງເຮົານີ້ເພື່ອສະສົມເປັນ VIP ໄດ້ໄວນະ ວ່າຊັ້ນຊະ. ໂຕນີ້ສຳຄັນ ເພາະວ່າບໍລິສັດຊ່ອຍເຄິ່ງໜຶ່ງ ສະເພາະເດືອນ 7 ນີ້ເດີ ສະເພາະເດືອນ 7 ນີ້ເນາະ. ໂຕນີ້ດຽວການພອນຟັງເບິ່ງ ແລ້ວກະລອງພິຈາລະນາເບິ່ງເນາະ ດຽວຂ້າພະເຈົ້າກໍຄຸຍໃຫ້ຟັງໄປເລື້ອຍໆ. ໂຕນີ້ນີ້ ດຽວມີຫຍັງຕ່າງໆກໍຖາມມາໄດ້ເລີຍເນາະ ຢູ່ໃນຂ້າງລ່າງແຫຼະ ດຽວຂ້າພະເຈົ້າເບິ່ງຢູ່ເນາະ. ອັນນີ້ຂ້າພະເຈົ້າເວົ້າໃຫ້ຟັງເມື່ອກີ້ແມ່ນຄວາມແຕກຕ່າງຂອງລາຍໄດ້ເນາະ Active Income ກັບ Passive Income. Passive Income ນີ້ Active Income ນີ້ເຮົາຕ້ອງໃຊ້ແຮງເຈົ້າຂອງເຮັດວຽກເນາະ ເຮົາເຮັດເຮົາຈັ່ງໄດ້ ບໍ່ເຮັດເຮົາບໍ່ໄດ້ ຄືເອີ້ນວ່າ Active Income ເນາະ. ແຕ່ສ່ວນຄຳວ່າ Passive Income ນັ້ນ Passive Income ຄືລາຍໄດ້ຈາກທີ່ລະບົບເປັນຕົວທຳງານ ໄດ້ຈາກຄົນອື່ນ ໄດ້ຈາກຊັບສິນເນາະ ໄດ້ຈາກຊັບສິນ. ຕົວຢ່າງຄືເຮົາມີເຮືອນໃຫ້ຄົນເຊົ່າຈັ່ງຊີ້ ຂໍແຕ່ມີຄົນມາເຊົ່າ ເຮົາມີເຮືອນຢູ່ 100 ຫ້ອງ ໃຫ້ຄົນເຊົ່າແຕ່ລະເດືອນເນາະ ແຕ່ລະເດືອນນີ້ເຮົາເກັບເງິນຄ່າເຊົ່າຕ່າງໆ ເອີ້ນວ່າ Passive Income. ເຮົາມີລາຍໄດ້ຈາກຊັບສິນ ຄືເຮືອນດັ່ງກ່າວຫັ້ນ ສົ່ງເງິນໃຫ້ເຮົາທຸກເດືອນ ທຸກເດືອນ ທຸກເດືອນ ໂດຍທີ່ເຮົາບໍ່ໄດ້ເຮັດວຽກ ເອີ້ນວ່າ Passive Income ຈາກເຮືອນເນາະ. ທຸລະກິດເຄືອຂ່າຍເໝືອນກັນ ຖ້າເຮົາຢາກມີລາຍໄດ້ແບບ Passive Income ຈາກເຄືອຂ່າຍ ໝາຍຄວາມວ່າເຮົາຕ້ອງມີອົງກອນແລ້ວ ເຮົາມີອົງກອນແລ້ວ ແລ້ວກໍອົງກອນຂອງເຮົາຫັ້ນ ບໍ່ແມ່ນວ່າເອົາມາສະໝັກຊື່ໆ 10 ຄົນ ແລ້ວກໍນັ່ງຖ້າ Passive Income ມັນຈະບໍ່ມີໃດ໋. ເພາະວ່າຫຍັງ? ເພາະວ່າເຂົາສະໝັກຊື່ໆ ເຮົາໄດ້ຄ່າແນະນຳແລ້ວກໍຈົບໄປ ເຂົາບໍ່ເຮັດ ບໍ່ເດີນ ບໍ່ຂັບເຄື່ອນ ກໍຖືວ່າຈົບໃດ໋ ມັນກໍບໍ່ເປັນ Passive Income. ສະນັ້ນນີ້ແຫຼະ ຈຸດນີ້ແຫຼະ ລະບົບຂອງບໍລິສັດເພັດເມືອງລາວເຮົານີ້ຮູ້ດີວ່າຄົນເນີ້ຍ ເປັນຫຍັງຈັ່ງບໍ່ເກີດ Passive Income ຈັກເທື່ອ? ເພາະວ່າປ່ອຍເຂົາເຮັດເອງທຳເອງ ເຂົາເຄື່ອນເອງ ເຂົາເຮັດເອງ ແລ້ວເຂົາໄປຕໍ່ບໍ່ໄດ້ ເຂົາເຮັດບໍ່ໄດ້ ເຂົາຂາຍບໍ່ໄດ້ ຫຍັງບໍ່ໄດ້ ລະບົບກໍບໍ່ມີເອື້ອອຳນວຍໃຫ້ເຂົາ ສຸດທ້າຍມາເຂົາກໍເລີກໄປ ສຸດທ້າຍມາກໍເອົາມາຄົນເປັນ 100 ຄົນ ເຂົາກໍເລີກເບິດ 100 ຄົນ. ຄັນເປັນຈັ່ງຊັ້ນນັ້ນ ເຮົາຊິ Active Income ແບບບໍ່ຈົບ ເຮົາຕ້ອງຫາໃໝ່ ຫາໃໝ່ ຫາໃໝ່ ແມ່ນບໍ່? ທ່ານສັງເກດເບິ່ງທຸລະກິດເຄືອຂ່າຍແມ່ນ ບໍລິສັດໃດກໍຕາມທີ່ທ່ານເຄີຍຮູ້ຈັກຜ່ານມານີ້ ຄົນທີ່ເຂົາເອົາມາແລ້ວຫັ້ນ ເອົາມາພໍໄດ້ຊື້ຕຳແໜ່ງແລ້ວກໍເລີກ ຊື້ຕຳແໜ່ງແລ້ວກໍເລີກ ເອີ້ນວ່າມາເສຍເງິນຊື້ຕຳແໜ່ງຫັ້ນນະ ປິດຕຳແໜ່ງແລ້ວກໍເລີກ ເລີກ. ແລະຜູ້ທີ່ເຮັດທຸລະກິດຄືເຮົານີ້ ເອົາຈິງເອົາຈັງ ກໍບໍ່ມີໂອກາດໄດ້ Passive Income ຈັກເທື່ອ. ເປັນຫຍັງ? ເພາະວ່າເຮົາຕ້ອງຫາໃໝ່ໄປເລື້ອຍໆ ເພາະຄົນເກົ່າມາແລ້ວກໍ ຄົນເກົ່າມາແລ້ວກໍເລີກ ຄົນເກົ່າມາແລ້ວກໍເລີກຫັ້ນນະ ມັນກໍຫາຍໄປເນາະ. ເອົາກາເຟລົດໜ້າທ້ອງຕື່ມຈັກຖົງ ຄະແນນຊິຮອດ? ດຽວເຮົາຄຸຍກັນໃນ Messenger ອີກເດີ ຕອນເຮົາເລີກເດີ. ດຽວຊິຖາມອັນນັ້ນ ຜູ້ເພິ່ນອັນເຄຍຄະແນນກ່ອນ ເພາະວ່າຂ້າພະເຈົ້າບໍ່ຈື່ຄະແນນມັນນະ ບໍ່ຈື່ຄະແນນມັນ. ແຕ່ວ່າຢາກໄດ້ກາເຟລົດໜ້າທ້ອງແມ່ນບໍ່? ລົດໜ້າທ້ອງເນາະ ເພາະວ່າຕອນນີ້ນີ້ ຫົກຖົງມີ 50 PV ເນາະ ຍັງເຫຼືອອີກ 50 PV ຊິເອົາຫຍັງມາໃສ່ວ່າຊັ້ນຊະ. ລອງໄປເບິ່ງເບິ່ງ ຂ້າພະເຈົ້າບໍ່ຈື່ ບໍ່ຈື່ ດຽວຊິສົ່ງໃຫ້ເດີ ດຽວຊິສົ່ງໃຫ້ຫຼັງຈາກທີ່ເຮົາໄລຟ໌ສົດກັນແລ້ວ. ດຽວຊິໃຫ້ອັນນັ້ນ ຝ່າຍຍິງເພິ່ນສົ່ງໃຫ້ ເພາະວ່າເພິ່ນເປັນຄົນເກັບຄະແນນເນາະ. ດຽວຊິສົ່ງໃຫ້ອີກ 50 ຄະແນນ ໃຫ້ເຖິງ 100 100 ປຶບ ແລ້ວກະພໍເຖິງ 100 ປຶບ ແລ້ວໄກ່ພອນກໍໄດ້ອີກ 100 ກໍເປັນ 200 200 ກໍໄປເບິ່ງກັບຄະແນນເກົ່າເທົ່າໃດ ມັນກໍບວກເຂົ້າກັນໄປ. ເຮົາຂາຍເບິດລອບນີ້ປະມານກາງເດືອນ ຫຼື ສິ້ນເດືອນ ຂາດເທົ່າໃດເຮົາກໍເຕີມໄປອີກ ເດືອນນີ້ໃຫ້ມັນຄົບ VIP ໃຫ້ໄດ້ເດີ ເປົ້າໝາຍ. ລອງເບິ່ງຈັກຕັ້ງໜຶ່ງເບິ່ງ ແບບແອັກຊັນມັນເຕັມທີ່ ແອັກຊັນເຕັມທີ່ ຄືວ່າຕັດສິນໃຈປະສົບຄວາມສຳເລັດເນາະ ຕັດສິນໃຈລຸຍນຳກັນ ຕັດສິນໃຈເອົາຈິງເອົາຈັງນຳກັນນີ້ນະ. ແລ້ວມັນຊິຄ່ອຍກ້າວໄປເອງດອກ ໄດ້ຮູ້ຈັງຫວະມັນເອງ ມັນທຳອິດອີ່ຫຍັງກັນນະເນາະ ເຮົາເຮັດໄປຈັ່ງໃດມັນກໍບໍ່ຮູ້ວ່າມັນຊິໄປຈັ່ງໃດ ກ້າວໄປຈັ່ງໃດນະ. ແຕ່ວ່າສິ່ງທີ່ເຮົາສ້າງມາທັງໝົດນີ້ ເຮົາພ້ອມແລ້ວວ່າຊັ້ນຊະ ແລ້ວກໍໂອ້ ຄັກແລ້ວນະ ມີແຕ່ວ່າຕາມນັ້ນໂລດ ເຮົາກໍຊື້ຂາຍເອົາກຳໄລກັນໄປນຳ ເໝືອນຄ້າຂາຍທົ່ວໄປ ແຕ່ວ່າເຮົາເຮັດເອົາລະບົບເປັນທີ່ຕັ້ງເດີ ເອົາແຜນການຕະຫຼາດ BP ອາແຊບ ໄວຕາ ເປັນທີ່ຕັ້ງ. ດຽວທີມງານຄືໄກ່ອຳພອນນີ້ ຈັ່ງຊິເຫັນລາຍໄດ້ Passive Income ໃນມື້ໜຶ່ງ ມື້ໜຶ່ງ ມື້ໜຶ່ງເນາະ ເມື່ອໄກ່ອຳພອນເປັນ VIP ແລ້ວ ໄກ່ອຳພອນແນະນຳໃຫ້ໄດ້ຫ້າຄົນ ໜຶ່ງ ສອງ ສາມ ສີ່ ຫ້າ ເນາະ ແລ້ວກະເອົາຫ້າຄົນນີ້ມາຢູ່ໃນລະບົບເນາະ ໄກ່ອຳພອນເນາະ ດຽວຊິແນະນຳໄກ່ອຳພອນເດີ. ໄກ່ອຳພອນມີ 500 PV ກ່ອນ ແລ້ວເອົາຫ້າຄົນນີ້ມາກ່ອນເນາະ ມີເປົ້າໄວ້ໂລດ ຊ້າໄວ້ບໍ່ເປັນຫຍັງ ແຕ່ວ່າໃຫ້ມີເປົ້າວ່າ ເຮົາຕ້ອງມີຫ້າຄົນທີ່ເຮົາແນະນຳເອງ ໜຶ່ງ ສອງ ສາມ ສີ່ ຫ້າ ໃຫ້ເປັນເສົາຫຼັກເຮົາຫ້າຄົນ. ພໍຫ້າຄົນແລ້ວຊີ້ເນາະ ຫ້າຄົນລະ ບັດນີ້ເຮົາເອົາຫ້າຄົນນີ້ເຂົ້າລະບົບເນາະ ແຕ່ລະຄົນເຂົາກໍສະສົມຂຶ້ນ VIP ເໝືອນກັນ ແຕ່ຖ້າມີຫ້າຄົນເຂົ້າມາປັບ ໄກ່ອຳພອນຈະກາຍເປັນຕຳແໜ່ງທີມລີດເດີໄດ້ບັດນີ້ ກາຍເປັນຕຳແໜ່ງຜູ້ນຳທີມ. ຜູ້ນຳທີມມີຢູ່ສີ່ຂັ້ນ ໜຶ່ງ ຜູ້ນຳທີມຂັ້ນບ້ານ ສອງ ຂັ້ນເຂດ ສາມ ຂັ້ນເມືອງ ສີ່ ຂັ້ນແຂວງ. ລາຍໄດ້ແຕ່ລະຂັ້ນນີ້ຕ່າງກັນ ເຮົາມີລາຍໄດ້ເພີ່ມເຂົ້າມາອີກ ເອີ້ນວ່າລາຍໄດ້ຈາກຄ່າບໍລິຫານ. ໝາຍຄວາມວ່າຈາກຫ້າຄົນມີການທຳງານນະ ມີການທຳງານຊື້ຂາຍ ໄກ່ອຳພອນແບບໄດ້ເງິນຈາກເຂົາ ຄື ເອີ້ນວ່າ passive income. ທີມງານແຕ່ລະຄົນນີ້ຈະກາຍເປັນຊັບສິນ. ບັດນີ້ຖ້າວ່າຫ້າຄົນຂອງການພອນນີ້ເນາະ ເຂົາເຈົ້າມີຄົນລະ 500 CV ປັບນີ້ ເຂົາຈະມີຊື່ເຂົ້າລະບົບໂຮງຮຽນ. ດຽວ ພໍເຂົ້າລະບົບໂຮງຮຽນປັບຫັ້ນ ລະບົບໂຮງຮຽນນັ້ນ ສະແດງວ່າເຂົາກຳລັງກ້າວເຂົ້າສູ່ຜັງບໍລິຫານ. ບັດນີ້ເຂົາຂັບເຄື່ອນໃນລະບົບໂຮງຮຽນ ລະບົບໂຮງຮຽນຊິພາໄປເອງມັນ. ຫຼັງຈາກນັ້ນນະ ການພອນກໍມີໜ້າທີ່ ຫ້າຄົນນີ້ບໍລິສັດດູແລໃຫ້ເອງ ໝາຍວ່າບໍລິສັດພາເຄື່ອນພາຫຍັງເອງໝົດເລີຍຫ້າຄົນນີ້. ແຕ່ການພອນກໍມີແຕ່ໃຫ້ກຳລັງໃຈເນາະ ແລ້ວກໍຫາຄົນໃໝ່ໄປອີກ. ນອກຈາກຫ້າຄົນ ການພອນຫາໃໝ່ອີກ ເພື່ອຫຍັງ? ເພື່ອໃຫ້ມັນໄດ້ຫຼາຍຂຶ້ນເນາະ. ຕົວຢ່າງເຮົາໄດ້ນຳຫ້າຄົນ ເຮົາໄດ້ 1000 ບາດ ເຮົາກໍຢາກໄດ້ 10,000 ບາດ ເຮົາກໍຕ້ອງຫາຢູ່ ຫ້າຄົນນີ້ກຸ່ມໜຶ່ງ ຫ້າຄົນກຸ່ມໜຶ່ງ ກຸ່ມ ຫາຈັກ 10 ກຸ່ມນີ້ ຫາໄປໂລດ. ເຮົາໄດ້ນຳກຸ່ມລະເດືອນລະ 1000 ບາດຕໍ່ກຸ່ມ ສົມມຸດວ່າເຮົາໄດ້ຄ່າບໍລິຫານນະ ກຸ່ມນີ້ເຮົາໄດ້ 5,000 ບາດ ເຮົາຫາໃໝ່ຫ້າຄົນອີກ ມາອີກກຸ່ມນີ້ເຮົາໄດ້ອີກ ກຸ່ມນີ້ 1000 ບາດ 1000 ບາດ 10 ກຸ່ມເຮົາກໍໄດ້ 10,000. ເວົ້າເຖິງບໍລິຫານຫັ້ນນະ ມັນຍັງມີໂອກາດເກີດຂຶ້ນອີກເນາະ ຈາກອົງກອນ. ອັນນີ້ເວົ້າເຖິງວ່າ passive income ມັນຈະເກີດຂຶ້ນໃນລະບົບໂຮງຮຽນເດີ ເພາະວ່າທຸລະກິດເຄືອຂ່າຍທີ່ເຮົາເຮັດຜ່ານມາຫັ້ນ ມັນມີແຕ່ແຜນການຕະຫຼາດກັບສິນຄ້າ ແລ້ວກໍຈົບເນາະ. ມີແຕ່ສິນຄ້າດີນັ້ນດີນີ້ດີນີ້ ໂອ້ ດີກໍເວີວັງອະລັງການຂອງເຂົານະ ອະລັງການນະ ເພື່ອເຂົາຈະຂາຍລາຄາແພງເນາະ ອັນໜຶ່ງເປັນ 2-3,000 ບາດຊີ້ນະ ເຂົາຊິຂາຍລາຄາແພງ ເຂົາກໍເວົ້າອະລັງການຍິ່ງໃຫຍ່ ເພື່ອເຂົາຈະຂາຍຂອງເຂົາໄດ້ ວ່າຊັ້ນຊະ. ບັດນີ້ເຂົາມີແຕ່ສິນຄ້າ ບໍລິສັດ ແລ້ວກໍແຜນການຕະຫຼາດ ແຜນການຕະຫຼາດກໍມີຫຍັງ ຈະມີຫຍັງອຶກກະທຶກ ຊ່ຳຊິໄດ້ເງິນເຂົາ ວ່າຊັ້ນຊະ. ໄປເບີກເງິນຢູ່ຕ່າງປະເທດກໍມີ ເຮັດບັດນັ້ນບັດນີ້ ໂອ້ ຫຍຸ້ງວຸ່ນວາຍເນາະ. ສະນັ້ນເຮົາຈຶ່ງວ່າ ລະບົບຂອງເພັດເມືອງລາວເຮົານີ້ ເຮົາກໍແກ້ຈາກຈຸດທີ່ແບບມັນບໍ່ພໍໃຈກັນ ວ່າຊັ້ນຊະ ຈຸດທີ່ມີບັນຫາ ຈຸດທີ່ບໍ່ໂອເຄແຫຼະ ຂ້ອຍບໍ່ເອົາແບບນີ້ ເຮົາມາແກ້ເປັນຂອງເຮົາ. ສະນັ້ນເຮົາມາເບິ່ງວ່າ ຜ່ານໆມາມັນແອັກທີບຕະຫຼອດ ແອັກທີບອິນຄຳຕະຫຼອດ ຄືເຮົາເຮັດ ເຮົາທຳ ເຮົາເຄື່ອນ ເຮົາຂົນ ເຮົາຈັ່ງມີເງິນຫັ້ນນະ. ບັດນີ້ເຮົາເຮັດຈັ່ງໃດວ່າຢາກໃຫ້ທີມງານ ໃຫ້ມັນເປັນຕາມທິດສະດີຂອງເຄືອຂ່າຍ ຄືທຸລະກິດເຄືອຂ່າຍມັນສາມາດສົ່ງລາຍໄດ້ແບບ passive income ໄດ້ ຫາກແຕ່ວ່າມັນຕ້ອງມີ passive income ໝາຍວ່າເຮົາມັນຕ້ອງມີທີມ ທີມຕ້ອງເຮັດເອງເດ້ເນາະ. ຖ້າທີມງານເຮັດເອງ ເຮັດເອງ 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 ແລ້ວບໍ່ສົນໃຈກັບເຮົາ ມື້ໃດຫະ ເຮົາຫັ້ນສະບາຍ ເຮົາມີລາຍໄດ້ passive income ເຂົ້າມາ ເຂົ້າໃຈບໍ່? ແບບແຕ່ລະເດືອນເຂົາເຮັດເອງ ຂາຍເອງ ເຂົາເຮັດເອງເຂົານະ ເຂົາຕົງກັບບໍລິສັດເອງ ຕົງກັບບໍລິສັດເອງ ເຮົາຫັ້ນມີລາຍໄດ້ passive income ເພາະວ່າທີມງານຈະເກີດເປັນຊັບສິນ ເພາະວ່າເຂົາເຮັດເຂົາທຳ ເຮົາກິນຄ່າບໍລິຫານຊື່ໆ ເຮົາກໍລວຍແລ້ວ ໃນເຄືອຂ່າຍນະ. ທຸກບໍລິສັດກໍເປັນຈັ່ງຊີ້ແຫຼະ ແຕ່ວ່າຈຸດມັນຕ່າງຄື ບໍລິສັດອື່ນໆທີ່ເຮົາເຮັດຜ່ານມາ ທີມງານນັ້ນ ຄັນເຮົາບໍ່ເຮັດ ມັນກໍເລີກເບິດ. ຂະໜາດເຮົາພາເຮັດມັນຍັງບໍ່ເຮັດ ເຮົາພາເຄື່ອນມັນຍັງບໍ່ເຄື່ອນ ພາທຳຍັງບໍ່ທຳ ພາເຮັດ ພາຕີງຄີງ ພາຂາຍ ມັນຍັງບໍ່ສົນຫັ້ນນະ. ແລ້ວເຮົາຊິມີລາຍໄດ້ passive income ໄດ້ຈັ່ງໃດ ນັ່ງຊື່ໆເງິນມາ. ສະນັ້ນບາງຄົນເອົາມານັ່ງຈົ່ມວ່າ ໂອ້ຍ ເຮັດກັບປານນັ້ນແຫຼະ ຊວນຄົນມາເປັນຮ້ອຍເປັນພັນ ເປັນເທົ່າໃດຄົນກໍພາກັນເລີກເບິດ ເຊົາເບິດ. ເພາະວ່າຫຍັງ? ເພາະວ່າຕົວເຮົານີ້ຢາກກິນຄ່າບໍລິຫານ ແຕ່ວ່າທີມງານເຂົາບໍ່ເຮັດ ເຂົາບໍ່ເດີນ ແລ້ວເຮົາບໍລິຫານເຂົາບໍ່ໄດ້ ເຮົາຊ່ອຍເຂົາບໍ່ໄດ້ ເຮົາເຄື່ອນກັບເຂົາບໍ່ໄດ້ ເຮົາບໍລິຫານເຂົາບໍ່ໄດ້ ທີມງານເລີກເບິດປຶດ ມັນກໍເລີຍ ເຮົາກໍຕ້ອງຫວນໄປເບິ່ງໃນພະນັກງານ ຄົນບໍ່ມີລະ ຫາຍເບິດລະ. ອ້າວ ມັນຊິມີລາຍໄດ້ passive income ມາຈາກໃສ? ເຮົາກໍຕ້ອງຫາໃໝ່ຕົວະບັດນີ້ ຫາໃໝ່ໄປເລື້ອຍ ຫາໃໝ່ໄປເລື້ອຍ ຫາໃໝ່ໄປເລື້ອຍ. ແລ້ວມານັ່ງທໍ້ເດ້ບັດນີ້ ໂອ້ຍ ຊ່ຳຊິໄດ້ເງິນ 1,000 ຫາໃໝ່ ຄົນເກົ່າມາແລ້ວກໍໄດ້ ມາແລ້ວກໍກິນຄ່າຄອມມິດຊັນ ໄດ້ໂບນັດລະ ກະເລີກໄປເດ້ ມາແລ້ວກະເລີກ ເລີກ ມັນເລີຍບໍ່ເປັນ passive income. ສະນັ້ນ ຂ້າພະເຈົ້າຮູ້ດີວ່ານີ້ຄືຈຸດອ່ອນຂອງທຸລະກິດເຄືອຂ່າຍທີ່ຜ່ານມາ ກໍເລີຍວ່າ ເຮົາຊິເຮັດຈັ່ງໃດນໍ ຊິຊ່ອຍທີມງານຂອງເຮົານີ້ ໃຫ້ເຂົາມີລາຍໄດ້ແບບ passive income ແບບຈິງໆ. ກໍເລີຍວ່ານີ້ແຫຼະ ຄວາມແຕກຕ່າງ ເຮົາມີລະບົບໂຮງຮຽນສອນທຸລະກິດ S35 Project ນັ້ນ ມັນເປັນລະບົບໂຮງຮຽນທີ່ຈະໃຫ້ທີມງານເຮົາມີລາຍໄດ້ passive income ເນາະ. ເຮົາພຽງແຕ່ມີໜ້າທີ່ເປັນ VIP ກ່ອນ ແລ້ວແນະນຳຫ້າຄົນ ແລະ ຫ້າຄົນເຂົາຈະມາເຂົ້າໃຈລະບົບຄືກັບເຮົາ ຊື້ຂາຍຄົນລະ 100 ຄະແນນ 200 ຄະແນນ 300 ຄະແນນ 400 ຄະແນນ 500 ຄະແນນເໝືອນກັນ ແລະ ເຂົາກໍສະສົມຄະແນນ CV ເພື່ອເຂົ້າສູ່ລະບົບໂຮງຮຽນ. ເມື່ອເຂົາເຂົ້າໄປແລ້ວປັບ ບໍລິສັດເຮັດເອງບັດນີ້ ແລະ ເຮົາ ບໍລິສັດເຂົາຈະສອນຄົນເຮົາເອງຫ້າຄົນນີ້ນະ ສອນຂາຍ ສອນຂະຫຍາຍ ສອນຮັກສາຄົນ ສອນບໍລິການ ພາທ່ຽວ ພາຫຍັງ ສອນບໍລິຫານ ບໍລິສັດເຮັດເອງເບິດບັດນີ້. ເຮົາຫັ້ນພຽງແຕ່ມາຢືນເບິ່ງຊື່ໆ ມາຢືນເບິ່ງຊື່ໆບັດນີ້ ເຮົາກໍລາຍໄດ້ມັນຈະຂຶ້ນມາ ເຮົາກໍໄດ້ຄ່າບໍລິຫານ. ນີ້ຄືເປົ້າໝາຍຂອງເພັດເມືອງລາວ ຈະໃຫ້ທີມງານເຮົາມີໄດ້ passive income. ມານຳຫຼັງ ສະບາຍດີອາຈານ ສະບາຍດີແມ່ແກ້ວ ສະບາຍດີ. ໂອ້ຍ ສຸດຍອດເນາະ. ໂອ້ຍ ມານຳຫຼັງກໍບໍ່ເປັນຫຍັງດອກ ນາງເອກເຮົາ ອາຍຸເຂົ້າ 60 ວ່າຊັ້ນ ໜ້າຕາຍັງສວຍເລີຍວ່າຊັ້ນເດ. ຍັງສວຍເລີຍ. ທັກທາຍກັນໄວ້ເດີ ຮູ້ຈັກກັນໄວ້ເດີ ແຕ່ລະແຂວງທຸກທ່ານ. ອະນາຄົດໄປນີ້ ບຸ້ມບັ້ມ ບຸ້ມບັ້ມ ດຽວຈັກໜ້ອຍກໍມາຟັງໄລຟ໌ສົດເທື່ອລະ 100 ຈັກໜ້ອຍນີ້ ມັນກໍຄ່ອຍຂຶ້ນໄປເລື້ອຍ ເພາະເຂົາກຳລັງຮູ້ຈັກເດ້. ອີກຫຼາຍຄົນກໍມີແຕ່ອາວຸໂສເນາະ ມີແຕ່ທີມງານອອຟລາຍເປັນຫຼັກເດ້. ເນາະ ມີແຕ່ອອບລາຍເປັນຫຼັກ. ສະບາຍດີອາຈານ ແມ່ວາດສະໜານີ້ເປັນຫົວໜ້າໃຫຍ່ເລີຍ. ສະບາຍດີແມ່ວາດ ແມ່ວາດນີ້ເປັນຫົວໜ້າໃຫຍ່ໂດຍນະ ຖືວ່າດຽວຮູ້ຈັກກັນໄວ້ເດີ. ຮູບຜູ້ບ່າວຢູ່ຫັ້ນເນາະ ຮູບລູກຊາຍເພິ່ນ. ດຽວຮູ້ຈັກກັນທຸກທ່ານ ຈັ່ງນັ້ນກໍເຮົາເຮັດອອນລາຍໄປກ່ອນເນາະ ຮູ້ຈັກກັນທາງອອນລາຍກັນໄປກ່ອນ ບັດອະນາຄົດໄປເຮົາກໍຮູ້ຈັກອອບລາຍ ບັດນີ້ມັນກໍ ໂອ້ ອະລັງການ ມາເຈີກັນ ມີແຕ່ພໍ່ ມີແຕ່ແມ່ ມີແຕ່ເອື້ອຍ ມີແຕ່ນ້ອງ ມ່ວນນະ. ລະບົບເຮົາອີກຢ່າງໜຶ່ງ ປະສົບການເຮົາເຮັດມານີ້ ບໍ່ແມ່ນກຳລັງເຮັດເດີທ່ານ 10 ກວ່າປີນີ້ ສ່ວນຫຼາຍນີ້ທີມງານເຮົາເນາະ ຖ້າເຮັດໃນກຸ່ມຂອງເພັດເມືອງລາວນີ້ ໜຶ່ງຫັ້ນໄດ້ເງິນ ສອງໄດ້ທ່ຽວເນາະ ມີຄວາມສຸກວ່າຊັ້ນສາ ແລ້ວກໍສາມເປັນຄອບຄົວດຽວ ຮັກແພງກັນ ບໍ່ເລີກຈາກກັນ. ນີ້ຄືເພັດເມືອງລາວ ຈະຢູ່ກັນແບບນີ້. ສະນັ້ນລະບົບເຮົາຈຶ່ງຂັບເຄື່ອນໂດຍຕົງນີ້ເນາະ ລະບົບໂຮງຮຽນສອນທຸລະກິດດູທ່ານ S35 Project ນັ້ນ ທ່ານນັ້ນສະສົມ CV ເຈົ້າຂອງໃຫ້ຄົບ 500 ເນາະ ທ່ານມາເຂົ້າສູ່ CV ມາເຂົ້າສູ່ລະບົບໂຮງຮຽນ ທ່ານຊິຮູ້ດອກ ບັດນີ້ເຂົາຊິພາເຮັດຈັ່ງໃດ ເພາະຢູ່ໃນລະບົບໂຮງຮຽນ ເຂົາຊິສອນວິທີນັບແຕ່ໜຶ່ງ ວິທີການຫາຄົນ ວິທີການຫາລູກຄ້າ ວິທີການຫາລູກທີມ ວິທີການສ້າງທີມຈັ່ງໃດໃຫ້ເຕີບໂຕ ໂຮງຮຽນມັນຈະສອນ. ສອງນີ້ ວິທີການຮັກສາຄົນ ທີ່ວ່າເຮົາເອົາຄົນເຂົ້າມາແລ້ວຫັ້ນນະ ເຮັດຈັ່ງໃດບໍ່ໃຫ້ເຂົາເລີກໄປຈາກເຮົາ ໃຫ້ເຂົາຢູ່ນຳເຮົາເລີຍ ບໍ່ໄປທາງໃດ ຄ້າຂາຍນຳເຮົາໄປເລີຍ ມັນກໍມີວິທີສອນຢູ່ໃນຫັ້ນ. ແລ້ວກໍສາມກໍຄືສອນວິທີເຄື່ອນຄົນ ແບບມັນຊິມີກິດຈະກຳທ່ຽວຟຣີເນາະ ກິດຈະກຳທ່ຽວແບບເທິງສະສົມຄະແນນທ່ຽວຟຣີແດ່ ເທິງຊື້ສິນຄ້າແລ້ວກໍໄດ້ໄປທ່ຽວຟຣີກໍມີໄດ໋ເນາະ. ຢ່າງກິດຈະກຳຂອງເລນລີທົວນີ້ ເລນລີທົວນີ້ ຊື້ສິນຄ້າ ຕົວຢ່າງຊື້ສະບູ ຊື້ກາເຟຕ່າງໆນີ້ ເຮົາຊື້ໄປປຶບ ເຮົາໄດ້ໄປທ່ຽວຟຣີກໍມີ ແບບນັ້ນກໍມີໄດ໋ ແບບບໍ່ຕ້ອງສະສົມຄະແນນ ຕົວສະສົມຄະແນນກໍສະສົມໄປປົກກະຕິ ແຕ່ວ່າມັນຊິມີໂປຣໃຫ້ເຮົາທ່ຽວຟຣີ ເວົ້າເຖິງວ່າຕອນໂຄວິດມັນຊາພຸ້ນແລ້ວເນາະ ກໍຄືມັນຊິມີໂປຣວ່າ ຊື້ກາເຟຈັກຖົງໄດ້ທ່ຽວນີ້ຟຣີ ຊື້ສະບູນີ້ຈັກກ້ອນໄດ້ທ່ຽວນີ້ຟຣີ ຊື້ນັ້ນ ເຊຣັມນີ້ຈັກຂວດນີ້ໄດ້ໄປທ່ຽວຟຣີ ມັນຈະມີເລນລີທົວແບບນີ້ໃຫ້ ສະເພາະຄົນໃນລະບົບໂຮງຮຽນເດີທຸກທ່ານເດີ ມັນມີໃຫ້ໂຕນີ້ນຳ. ອັນນີ້ເກີ່ນໃຫ້ຟັງກ່ອນເດີ ແລະ ໃນລະບົບໂຮງຮຽນນີ້ມັນຈະສອນວິທີແບບວ່າໃຫ້ຄວາມຮູ້ ໃຫ້ເຮົາເກັ່ງເອງ ໃຫ້ເຮົາມີຄວາມຮູ້ ມີທັກສະ ເຂົາສອນວິທີຂາຍ ຂາຍຈັ່ງໃດ ສອງ ສອນວິທີຂະຫຍາຍລູກຄ້າ ຊິໄປຫາລູກຄ້າຂາຈອນ ຂາປະຈຳ ຫາລູກທີມ ຫານັກທຸລະກິດ ຫານັກຂາຍນີ້ມາຈາກໃສ ວິທີເຮັດ ເຮັດຈັ່ງໃດ ແລະ ວິທີກຳຈັດຂໍ້ໂຕ້ແຍ້ງ ວິທີເຮົາ ເວລາເຮົາເວົ້າໄປແລ້ວມີຄົນຖຽງມາ ຄົນສົງໄສ ຄົນແຍ້ງມາ ຄົນອວດດີອວດເກັ່ງມາຖຽງເຮົາ ເຮົາຊິຕອບຈັ່ງໃດໂດຍທີ່ເປັນມິດ ຕອບຈັ່ງໃດໃຫ້ຊະນະ ມັນມີການສອນໝົດເລີຍເດີທ່ານເດີ. ບໍ່ແມ່ນວ່າຊິເທົ່ານີ້ເດ້ ອັນນີ້ຄືເປັນໜ້າເພຈຊື່ໆ ແລະ ມັນມີຂັ້ນຕອນໃນການບໍລິຫານຄົນ ວ່າຄົນແຕ່ລະຄົນນີ້ ບໍລິສັດນີ້ເອົາເຂົ້າມາບໍລິຫານ ບໍລິສັດມີຕຳແໜ່ງໃຫ້ ມີຫຍັງແດ່ໃນຕຳແໜ່ງບໍລິຫານ ແລະ ແຕ່ລະຕຳແໜ່ງໃຫ້ແມ່ນເຮົາບໍ່ຕ້ອງໄປວົນ ທຸກທ່ານເປັນແມ່ທີມ ທ່ານບໍ່ຕ້ອງໄປຫຍຸ້ງວຸ່ນວາຍເດ້ ບໍລິສັດເຮັດເອງ ແຕ່ວ່າບໍລິສັດປັ້ນເຂົາ ແຕ່ວ່າຕົວທ່ານ ຂໍແຕ່ວ່າທ່ານເປັນຄົນບໍລິຫານ ທ່ານຊິມີໄດ້ແບບ passive income ຄືທີມງານເຂົາເຮັດເຂົາທຳ ແຕ່ທ່ານນັ່ງເອົາຄ່າບໍລິຫານໂດຍທີ່ບໍ່ໄດ້ເຮັດຫຍັງ. ຈາກກຸ່ມຄົນໜຶ່ງກຸ່ມນີ້ທ່ານໄດ້ຢູ່ແລ້ວ ທ່ານກໍຫາກຸ່ມໃໝ່ເຂົ້າໃນລະບົບເລື້ອຍໆ ບັດນີ້ ເພາະວ່າຖ້າທ່ານດຶງຄົນເຂົ້າສູ່ລະບົບໂຮງຮຽນເນາະ ທ່ານກໍຊິໄດ້ຄ່າແນະນຳເຂົ້າສູ່ໂຮງຮຽນ 50% ຂອງຄະແນນ CV ເນາະ. ຕົວຢ່າງຄື ທ່ານແນະນຳສະມາຊິກເຂົ້າຮຽນນີ້ 500 CV ທ່ານໄດ້ເຄິ່ງໜຶ່ງ ໄດ້ 250 ບາດຕໍ່ໜຶ່ງຄົນ ທ່ານໄດ້ຢູ່ແລ້ວ. ສະບາຍດີທຸກທ່ານ ຜູ້ໃດເຂົ້າມາແລ້ວ ສະບາຍດີ ວັນໄຊເຂົ້າມາແລ້ວ ສະບາຍດີ. ໂອ້ ມີແຕ່ແມ່ທີມໃຫຍ່ເນາະມື້ນີ້ເນາະ ມື້ນີ້ມີແຕ່ແມ່ທີມໃຫຍ່ເລີຍຢູ່ໜ້າໄລ ມີແຕ່ສຸດຍອດເລີຍເນາະ. ອັນນີ້ຂ້າພະເຈົ້າກຳລັງເວົ້າໃຫ້ຟັງເລື່ອງລາວຂອງຄຳວ່າ active income ກັບ passive income ຕ່າງກັນຈັ່ງໃດ ອາດຈະເປັນພາສາອັງກິດ ແຕ່ວ່າພະຍາຍາມເຂົ້າໃຈເນາະ. ສະຫຼຸບເລີຍວ່າ active income ແມ່ນລາຍໄດ້ຈາກມືເຮົາເຮັດເອງ ເຮົາຂາຍເອງ ເຮົາຊວນເອງ ເຮົາຂົນເອງ ເຮົາເຄື່ອນເອງ ເຮົາໄດ້ເງິນມາຈາກເຮົາເຮັດເອງ ເອີ້ນວ່າ active income. ແຕ່ຕົງນີ້ເຮົາຕ້ອງມີກ່ອນເດ້ ເພາະວ່າຖ້າເຮົາ active ເກັ່ງໆນີ້ເນາະ ເຮົາ active ເກັ່ງໆ ເຮົາທຳເອງເກັ່ງໆ ເຮົາຊິເປັນໄອດອລ ເປັນບຸກຄົນຕົວຢ່າງໃຫ້ຄົນອື່ນ ແລະ ເຂົາອື່ນຊິເຄົາລົບສັດທາເຮົາ ແລະ ເຮົາຊິດັງເນາະ ເຮົາຊິໂດ່ງດັງ ໂດດເດັ່ນ ດຶງດູດເອງ ບັດນີ້ຊັບມັນກໍມາເນາະ. ຕົວນີ້ສຳຄັນເດ້ active ຕ້ອງມາກ່ອນເນາະ. ຫຼັງຈາກເຮົາ active ແລ້ວ ຂໍ້ທີສອງແມ່ນ passive income. Passive income ເຮົາໄດ້ຈາກທີມງານ ໄດ້ຈາກທີມງານ ບໍ່ແມ່ນວ່າເຮົາຊວນປຶບເຮົາໄດ້ເງິນຈັ່ງຊີ້ ເຮົາຊວນຖະກໍມາ ຖະກໍສະໝັກເຮົາໄດ້ເງິນ ເປັນ passive income ບໍ່ແມ່ນໃດ໋ ແບບນັ້ນເປັນ active income ເດ້ ເພາະວ່າເຮົາຊວນຈັ່ງໄດ້ເດ້ ຄືເຮົາຕ້ອງໄດ້ຄ່າບໍລິຫານ ເຮົາເອງຕ້ອງຢູ່ໃນຜັງບໍລິຫານກ່ອນ ແລະ ທີມງານເຮົາຢູ່ໃນລະບົບໂຮງຮຽນ ຖ້າທີມງານເຮົາຢູ່ໃນລະບົບໂຮງຮຽນມື້ໃດນະ ລະບົບໂຮງຮຽນມັນປັ້ນຄົນເຮົາເອງ ແລະ ຍອດມັນມາຈາກທີມເຮົາເອງປຶບນີ້ ເຮົາມີແຕ່ນັ່ງບໍລິຫານຊ່ອຍລະບົບໂຮງຮຽນ ເຮົາຍັງມີລາຍໄດ້ ເອີ້ນວ່າ passive income. ສະນັ້ນ ລະບົບຂອງເພັດເມືອງລາວເຮົານີ້ອອກແບບມາໃຫ້ເຮົາມີ passive income ຢູ່ແລ້ວ. ສະນັ້ນ ຈົ່ງໃຊ້ລະບົບໂຮງຮຽນນີ້ເປັນປະໂຫຍດເດີ. ອະນາຄົດໄປນີ້ ທ່ານຊິມີເງິນຈາກອົງກອນໂດຍທີ່ທ່ານພຽງແຕ່ມານັ່ງໄລຟ໌ສົດເນາະ, ມີແຕ່ມາໄລຟ໌ສົດສອນຊ່ອຍບໍລິສັດ, ຄ່າສອນບໍລິສັດກໍໃຫ້ເດີ, ຄ່າສອນບໍລິສັດກໍໃຫ້ທຸກທ່ານເດີ. ໂອເຄ ມື້ນີ້ຍັງມີຍອດອໍເດີເດີ ມື້ນີ້ເດີ. ຍອດອໍເດີມື້ນີ້ແມ່ນໄກ່ອຳພອນເນາະ, ອໍເດີໄປແລ້ວມີກາເຟເນາະ, ມີກາເຟຫຍັງເກາະນີ້ ມີກາເຟເຊເລນດີ ແລ້ວກະກາເຟອັນນັ້ນ ໜ້າທ້ອງຫຍັງອະເນາະ. ດຽວ 100 ຄະແນນໜ້າໄລຟ໌ ດຽວພິເສດເດີ ໄກ່ອຳພອນເດີ ຊິໃຫ້ສອງກ້ອນເລີຍຊະ. 100 ຄະແນນໃຫ້ສອງກ້ອນເດີ 100 ຄະແນນໃຫ້ສອງກ້ອນເລີຍຊະ. ເອົາ ສະເພາະໜ້າໄລຟ໌ເດີ ພິເສດເດີ ຢ່າບອກໃຜກໍແລ້ວກັນ ບອກແຕ່ຄົນໃນຫ້ອງນີ້ ໃຫ້ສອງກ້ອນເດີ. ໂຕນີ້ຈະຝາກໄວ້ໃຫ້ເດີ 100 ຄະແນນເດີ ເພາະວ່າມັນຄົນລະສິນຄ້າກັນ ກໍໃຫ້ໄປ ໃຫ້ເຮົາໄດ້ໃຊ້ໂຕນີ້ ໃຫ້ເຮົາໄປເບິ່ງວ່າ ເອີຍ ມັນໃຊ້ຈັ່ງໃດ ເພື່ອເຮົາໄປຄຸຍກັນ ແລ້ວເປີດຕະຫຼາດໄດ້ ຈັ່ງສັ່ງໄປຂາຍກໍໄດ້ ໂຕນີ້ເດີ. ໃຫ້ໄປສອງກ້ອນ ສອງກ້ອນ ສອງກ້ອນໂຕນີ້ໄດ້ເນາະ. ອັນນີ້ຄືສອງກ້ອນ. ອັນນີ້ຂ້າພະເຈົ້າເວົ້າເຖິງໃຫ້ຟັງເລື່ອງລາວຂອງໜຶ່ງຫົວຂໍ້ຈົບໄປແລ້ວ active income ກັບ passive income ໂດຍຂອບໃຈອາຈານ. ໂອເຄ ໄປນຳກັນ. ຢູ່ນີ້ນະ ບໍ່ເປັນຫຍັງດອກ ໃຈປ້ຳ ພວກເຮົາໃຈປ້ຳຊ່ອຍກັນເນາະ. ອັນໃດມັນຊິດີ ເຮົາກໍໄປນຳກັນເນາະ. ແລະ ຕໍ່ມາຊິເວົ້າໃຫ້ຟັງເຖິງຄຳວ່າ ນັກຂາຍກັບນັກການຕະຫຼາດນີ້ຕ່າງກັນຈັ່ງໃດ ຮູ້ບໍ່? ນີ້ຫຼາຍຄົນບໍ່ເຂົ້າໃຈ. ເຂົາຍັງບໍ່ເຂົ້າໃຈຄຳວ່ານັກຂາຍຄືຫຍັງ, ນັກການຕະຫຼາດມັນຕ່າງກັນຈັ່ງໃດ. ສະນັ້ນ ຄັນຢາກລວຍໃຫ້ເປັນນັກການຕະຫຼາດ. ທ່ານສັງເກດແບບນັກການຕະຫຼາດນີ້ເງິນສູງ, ລາຍໄດ້ສູງ. ທ່ານສັງເກດເບິ່ງນັກການຕະຫຼາດຂອງບໍລິສັດໃຫຍ່ໆນີ້ ເຂົາຈ້າງນັກການຕະຫຼາດມາເນາະ, ແຕ່ວ່ານັກການຕະຫຼາດຈະມີເງິນເດືອນທີ່ສູງກວ່າຄົນອື່ນ, ເອີ້ນວ່ານັກການຕະຫຼາດ. ສ່ວນນັກຂາຍກະແມ່ນຮັບມາແລ້ວເປັນເຊລ ເປັນເຊລແມນ ໄປເດີນຂາຍຂອງ. ແຕ່ວ່ານັກການຕະຫຼາດນີ້ເຂົາເຮັດໜ້າທີ່ຫຍັງ? ເບິ່ງເດີ. ສະນັ້ນນັກທຸລະກິດເນາະ ສ່ວນຫຼາຍນີ້ນັກທຸລະກິດເຂົາຈະເປັນນັກການຕະຫຼາດ. ແຕ່ສ່ວນວ່າເຮົາຂາຍທຳມະດານີ້ ກາຍເປັນນັກຂາຍທຳມະດານີ້ ກໍແມ່ນຂາຍໄປ ປະລອບປະແລບໄປ ເຮັດໄປ. ມີຄວາມແຕກຕ່າງກັນຈັ່ງໃດເນາະ? ນັກຂາຍນີ້ເນາະ ນັກຂາຍຄືຄົນທີ່ເອົາສິນຄ້າໄປເລາະຂາຍ ຕ່າງກັນເດ້. ນັກຂາຍຄືການຂາຍ, ຂາຍນີ້ຄືນັກຂາຍນີ້ຈະມີໜ້າທີ່ໃນການນຳສະເໜີແຕ່ສັບພະຄຸນ ຟັງຊັນວ່າອັນນີ້ມັນດີຫຍັງ, ເອົາຫຍັງມາປະສົມ, ທ່ອງສັບພະຄຸນ, ທ່ອງທຸກຢ່າງເນາະ, ເລົ່າຂຶ້ນມາເພື່ອໄປບອກຕໍ່ ບອກຕໍ່ ບອກຕໍ່. ດີໃດ໋ ເອົາແມ້ ລາຄາເທົ່ານີ້ ເທົ່ານີ້ ແລ້ວກະຈົບເນາະ. ເອີ້ນວ່າຈື່ແຕ່ສັບພະຄຸນມາ, ຈື່ແຕ່ລາຄາມາ, ຈື່ແຕ່ສ່ວນປະສົມມາ ວ່າມັນດີ ຊື້ແມ້ ແລ້ວກໍມາຕັ້ງໃຫ້ຄົນອື່ນຊື້. ເອີ້ນວ່ານັກຂາຍທຳມະດາ ເຫັນບໍ່? ອັນນີ້ຄືນັກຂາຍ. ນັກຂາຍຄືພະຍາຍາມຢາກໃຫ້ໝູ່ຊື້ ໂດຍທີ່ຮູ້ແຕ່ສິນຄ້າ ແຕ່ບໍ່ຮູ້ຄົນຢູ່ທາງໜ້າເນາະ, ບໍ່ຮູ້ຄົນຜູ້ຊິຊື້ວ່າເຂົາຕ້ອງການຫຍັງ, ເຂົາມີບັນຫາຫຍັງ. ນີ້ຕ່າງກັນຕົງນີ້ເນາະ. ເຂົາຈະສົນໃຈແຕ່ເລື່ອງວ່າຂອງຂ້ອຍດີ ດີແມ້ ເຜີໆຕົວະຂາຍຊ້ຳ. ເປັນຫຍັງ? ເອົ້າ ຄັນໃສ່ສິວໃສ່ຕົວນີ້ ສະບູຂ້ອຍໝົດເນາະ, ຂ້ອຍກໍຂາຍຕົວອື່ນໄປນຳ, ເອົາຕົວນີ້ກໍໄດ້ ວ່າຊັ້ນ. ເພາະຫຍັງ? ເພາະວ່າໃສ່ໃຈແຕ່ເລື່ອງວ່າຂ້ອຍຊິໄດ້ເງິນມາໄດ້ຈັ່ງໃດ, ໃສ່ໃຈແຕ່ເລື່ອງວ່າຂ້ອຍຊິຂາຍໄດ້ຈັ່ງໃດ, ເຮັດຈັ່ງໃດຂ້ອຍຊິໄດ້ເງິນມາ, ຂ້ອຍຊິໄດ້ຍອດຂາຍມາ. ນີ້ຄືເອີ້ນວ່ານັກຂາຍເນາະ. ນັກຂາຍຈະສົນໃຈແຕ່ເລື່ອງເຈົ້າຂອງ, ສົນໃຈແຕ່ເລື່ອງເຈົ້າຂອງຊິໄດ້ຫຍັງ, ເຈົ້າຂອງຊິໄດ້ຂາຍຫຍັງ ແລະ ຂ້ອຍຕ້ອງເວົ້າຕົວນີ້ຈັ່ງໃດ, ທ່ອງຄຳເວົ້າຈັ່ງໃດ, ເອົາຫຍັງມາປະສົມ, ສັບພະຄຸນດີຫຍັງ. ຂ້ອຍສົນໃຈແຕ່ເລື່ອງຂອງຂ້ອຍ ແລະ ຂ້ອຍກໍຕ້ອງໄດ້. ນີ້ຄືວ່ານັກຂາຍເນາະ. ສ່ວນຫຼາຍນີ້ ຄົນທີ່ເປັນນັກຂາຍນີ້ ໃໝ່ໆ ເຂົາຈະທໍ້ແບບນີ້ເດ້, ເຂົາບໍ່ເຂົ້າໃຈເນາະ. ແຕ່ສຸດທ້າຍມາ ໃຜກໍເປັນເໝືອນກັນ, ມັນເປັນເບສິກ, ມັນເປັນເລື່ອງທຳມະດາ. ໃຜກໍທ່ອງແຕ່ສັບພະຄຸນ, ທ່ອງແຕ່ສິນຄ້າ, ທ່ອງແຕ່ລາຄາ, ໄປຂາຍຫຍັງກໍເໝືອນເດີມ ເໝືອນເດີມ ເໝືອນເດີມ ເໝືອນເດີມ. ເຫັນບໍ່? ອັນນີ້ຄືວ່ານັກຂາຍທຳມະດາ, ຄົນອື່ນຢາກປະຕິເສດ. ແຕ່ວ່ານັກການຕະຫຼາດນີ້ຕ່າງກັນເດ້. ນັກການຕະຫຼາດເຂົາສາມາດຂາຍຮອດລົດ, ຂາຍຮອດຍົນ, ຂາຍຮອດອີ່ຫຍັງກໍໄດ້, ອາພາດເມັນ, ຂາຍອີ່ຫຍັງກໍໄດ້. ເປັນຫຍັງເຂົາຄືຂາຍໄດ້ ຮູ້ບໍ່? ເພາະວ່າເຂົາບໍ່ໄດ້ມາທ່ອງແຕ່ສັບພະຄຸນ, ບໍ່ໄດ້ມາທ່ອງຟັງຊັນ, ບໍ່ໄດ້ມາທ່ອງວ່າມັນດີຫຍັງ, ເຂົ້າໃຈບໍ່? ເຂົາຈະສຶກສາໃຫ້ເຂົ້າໃຈຕົວນີ້ ແຕ່ເຂົາບໍ່ເວົ້າ. ນັກການຕະຫຼາດນີ້ ທິດສະດີຂອງຄຳວ່ານັກການຕະຫຼາດເນາະ, ນັກການຕະຫຼາດຄືຜູ້ສ້າງສະຖານະການໃດໜຶ່ງຂຶ້ນມາ ໃຫ້ຄົນຍອມຮັບສິນຄ້າ ແລະ ບໍລິການນັ້ນໆ ດ້ວຍຄວາມເພິ່ງພໍໃຈເນາະ. ສັ່ງຊາແກ້ປວດໃຫຍ່ແດ່ໜຶ່ງຖົງ ແພັກຕິແມ່ ເປັນແພັກບໍ່? ແມ່ວາສະໜາ ຫ້ວຍ ຊິໄດ້ສະບູອີກບໍ່ນີ້? ແຕກອີກກ້ອນທີສອງນີ້ເນາະ. ແມ່ວາດສັ່ງຊາແກ້ປວດແດ່ ໃຫຍ່ແດ່ ໜຶ່ງຖົງ ແພັກບໍ່ແມ່? ພິມໃໝ່ເບິ່ງ ແພັກຫຼືຖົງເນາະ ແພັກຫຼືຖົງ ເບິ່ງເດີ. ພິມແພັກຫຼືຖົງແມ່ວາດ. ຍັງແມ່ແກ້ວບາດນີ້ ຄົນອື່ນສັ່ງເບິດແລ້ວເນາະ. ເອົາມາເວົ້າເຖິງນັກການຕະຫຼາດຕໍ່ທຸກທ່ານ. ນັກການຕະຫຼາດ ທິດສະດີຂອງຄຳວ່ານັກການຕະຫຼາດ ຄືຜູ້ສ້າງສະຖານະການໃດໜຶ່ງຂຶ້ນມາ ໃຫ້ຄົນຍອມຮັບສິນຄ້າ ແລະ ການບໍລິການທີ່ເຮົາຖືຢູ່ນີ້ນະ ໃຫ້ເຂົາຍອມຮັບໃນການໃຊ້. ສະນັ້ນ ເຮົາຕ້ອງສ້າງສະຖານະການໃດໜຶ່ງມາກໍໄດ້ ເພື່ອໃຫ້ເຂົາຍອມຮັບສິນຄ້າ ແລະ ຍອມຮັບໃນການທີ່ຈະໃຊ້ບໍລິການຈາກເຮົາ ເອີ້ນວ່ານັກການຕະຫຼາດ. ນັກການຕະຫຼາດຄືນັກສ້າງສະຖານະການ. ສະນັ້ນ ນັກການຕະຫຼາດນີ້ ເຂົາຈະເບິ່ງຄວາມຕ້ອງການຂອງຜູ້ຊື້ ຜູ້ຢູ່ຕົງໜ້າເນຍ ບໍ່ທັນຊື້ກໍຕາມນະ ເຂົາຈະເບິ່ງແຕ່ຫົວຈົນຮອດເລັບຕີນເລີຍແຫຼະ ວ່າຄົນນີ້ເຂົາມີບັນຫາຫຍັງເນາະ. ຫ້າຫໍ່ນ້ອຍ ຫ້າຫໍ່ນ້ອຍກໍຄືແພັກໜຶ່ງແມ່ນບໍ່ແມ່? ແພັກໜຶ່ງເນາະ ຫ້າຫໍ່ນ້ອຍເນາະ ຫ້າຫໍ່ນ້ອຍແພັກໜຶ່ງ. ໂອເຄ ເຂົ້າໃຈແລ້ວ. ຈັດໄປແມ່ ຈັດໄປອີກໜຶ່ງກ້ອນເດີ ຈັດໄປໜຶ່ງກ້ອນມື້ນີ້. ໂອ້ ໄດ້ສະບູຟຣີເບິດບ້ານເບິດເມືອງເລີຍທີມງານເຮົາ ຊິໄດ້ສະບູຟຣີຕະຫຼອດຊີວິດແຫຼະ ແຈກຟຣີໃຫ້ຕະຫຼອດນະ. ທີມງານເຮົານີ້ຢູ່ໄປເລື້ອຍໆເດ້ ບໍ່ໄດ້ຊື້ສະບູດອກ ໃຊ້ ຊ່ຳໃຊ້ເດ້ ຊ່ຳຊິໃຊ້ນະ ເອົາແບບໃຫ້ງາມເບິດບ້ານເບິດເມືອງໂລດ ງາມເບິດປະເທດໂລດ. ແມ່ນ ໂອເຄ ແມ່ວາດໜຶ່ງແພັກ ແມ່ວາດໜຶ່ງແພັກ. ດຽວໃຫ້ສະບູໄປໜຶ່ງກ້ອນເດີ ໜຶ່ງກ້ອນ ໃຫ້ສະບູໄປໜຶ່ງກ້ອນເນາະ ກໍຄືໃຫ້ງາມເບິດບ້ານເບິດເມືອງ ໃຫ້ງາມຟຣີ ແບບຟຣີໆ. ແລ້ວຕໍ່ໜ້າໄປເວລາເຮົາຈັດອອຟລາຍເນາະ ເຮົາມີປະຊຸມກັນນີ້ນະ ເອົາທີມງານແຕ່ລະແຂວງມາເຈີກັນ ໂອ້ຍ ວ່າຊັ້ນ ຂ້ອຍງາມຍ້ອນສະບູຟຣີ ຍ້ອນສະບູຟຣີ. ຈັກໜ່ອຍກໍບໍ່ມີເວລາມາໄລຟ໌ສົດດອກ ຈັກໜ່ອຍນີ້ ຊ່າງຄົນເດີ ເນາະ. ໂອເຄ ເອົາ ເວົ້າຕໍ່ເລື່ອງລາວຂອງນັກການຕະຫຼາດເນາະ. ນັກການຕະຫຼາດນີ້ ເຂົາຈະສົນໃຈຜູ້ຢູ່ຕົງໜ້າເນາະ ເຂົາຈະເບິ່ງວ່າຄົນທີ່ນັ່ງຟັງອັນນີ້ ເຂົາມີບັນຫາຫຍັງ ເຂົາຕ້ອງການຫຍັງເນາະ. ນັກການຕະຫຼາດຈະເວົ້າເລື່ອງການແກ້ບັນຫາໃຫ້ກັບຄົນຢູ່ຕົງໜ້າ ເວົ້າເຖິງວ່າຄົນຢູ່ຕົງໜ້າຕ້ອງການຫຍັງ ເຂົາມີບັນຫາຫຍັງ ແລ້ວກໍບອກເຖິງວິທີແກ້ບັນຫາທີ່ເຂົາມີນັ້ນ ວ່າມີຂັ້ນຕອນໃນການແກ້ໄຂຈັ່ງໃດ ແລະ ມັນຊິເຮັດໃຫ້ຄົນຢູ່ຕົງໜ້ານີ້ຢາກໄດ້ວ່າ ຫ້ວຍ ແມ່ນຂອງເຈົ້າເດ້ ຂ້ອຍຄືຢາກໄດ້ແທ້ ບໍ່ ຄືຢ່າງຂ້າພະເຈົ້າໄປຂາຍຂອງນີ້ ຂ້າພະເຈົ້າໄປລົງພື້ນທີ່ແຕ່ລະແຂວງແຕ່ລະເມືອງເນາະ ທີ່ລົງໄປແຕ່ກ່ອນໂຄວິດນີ້ນະ ໄປນັ່ງບ່ອນໃດບໍ່ເຄີຍພາດດອກ ເຂົາຈະເອົາໝົດທຸກຄົນເນາະ ເອົາຫຍັງໄປຂາຍກໍເບິດນະ ເອົາງ່າຍຊະ ເອົາຫຍັງໄປຂາຍກໍເບິດ ບໍ່ມີຄຳວ່າຂາຍບໍ່ໄດ້. ຫຼາຍຄົນ ໂອ້ຍ ອາຈານທົງນີ້ຄືຂາຍເກັ່ງແທ້ ບໍ່ແມ່ນ ຂ້າພະເຈົ້າຂາຍບໍ່ໄດ້ເກັ່ງ ຂ້າພະເຈົ້າຂາຍຂອງບໍ່ໄດ້ເປັນເດ້ ຄັນໃຫ້ໄປນັ່ງບອກຂາຍຂອງ ຂ້າພະເຈົ້າບໍ່ຈັກຊິເຮັດ ແຕ່ຂ້າພະເຈົ້າພັດເອີ້ນວ່າເປັນນັກປິດການຂາຍ ຫຼືວ່າເປັນນັກການຕະຫຼາດດີ ຂ້າພະເຈົ້າຍອມຮັບວ່າຕົວເອງເກັ່ງເນາະ ເພາະວ່າຂ້າພະເຈົ້າເວລາໄປຄຸຍກັບຄົນນີ້ ຂ້າພະເຈົ້າບໍ່ໄດ້ເວົ້າວ່າສິນຄ້າຂອງຂ້າພະເຈົ້າດີຫຍັງ ບໍ່ໄດ້ເວົ້າວ່າອັນນີ້ດີ ນີ້ດີ ນີ້ດີ ນີ້ເດ້ແມ່ ຊື້ແມ່ ອັນນີ້ດີສິວເດ້ ອັນນີ້ດີຝ້າເດ້ ອັນນີ້ບໍ່ເວົ້າ ຈະເວົ້າເລື່ອງຂອງເຂົາກ່ອນ ເວົ້າເລື່ອງຂອງເຂົາກ່ອນ ວ່າເຂົານີ້ມີບັນຫາແບບນີ້ນີ້ ເຂົາຕ້ອງການແກ້ໄຂບໍ່ນະ ຖ້າເຂົາຕ້ອງການແກ້ນີ້ ຜ່ານມານີ້ເຂົາເຄີຍໃຊ້ຫຍັງມາແລ້ວ ເຂົາເຄີຍອັນນັ້ນໃຊ້ຫຍັງມາກ່ອນບໍ່ ເຂົາເຄີຍອັນນັ້ນຢາກແກ້ມັນ ແລ້ວເຂົາເສຍເງິນໄປເທົ່າໃດ ແລ້ວແກ້ມັນເປັນຈັ່ງໃດ ສົມໃຈບໍ່ ເວົ້າເລື່ອງເຂົາ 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 ບາດນີ້ເຮົາກໍຕ້ອງມາຮູ້ອີກວ່າ ບັນຫາທີ່ເຂົາເປັນຄູ່ມື້ນີ້ຍ້ອນສາເຫດອີ່ຫຍັງ ເວົ້າເຖິງບັນຫານັ້ນແຫຼະ ສາເຫດທີ່ເຂົາເປັນຢູ່ນີ້ຍ້ອນຫຍັງ ຍ້ອນຫຍັງ ຍ້ອນຫຍັງ ຖ້າເຂົາບໍ່ແກ້ມັນຊິເປັນຫຍັງບັດນີ້ ເວົ້າໃຫ້ເຂົາຢ້ານ ເພາະວ່າເຂົາຢ້ານປັບແລ້ວນຳສະເໜີວິທີແກ້ໄຂ ຖ້າວ່າລູກມີວິທີໃນການແກ້ໄຂບັນຫາໃຫ້ແມ່ນີ້ໄດ້ນະ ແມ່ຊິເອົາບໍ່? ແມ່ຊິເອົາບໍ່? ມັນມີວິທີແກ້ ແກ້ໄດ້ຜົນນີ້ເດ້ ຄືລູກເດ້ ແຕ່ກີ້ນີ້ເປັນຈັ່ງຊີ້ຈັ່ງຊີ້ ແຕ່ກີ້ຜູ້ນີ້ເປັນຈັ່ງຊີ້ ເຮົາກໍເອົາແຊປະສົບການໃຫ້ຟັງກ່ອນ ເອີ້ນວ່າ ເວລາເຮົານຳສະເໜີເລື່ອງສິນຄ້າກໍຕາມເນາະ ຢ່າເວົ້າເລື່ອງລາຄາກ່ອນເດີທ່ານເດີ ຢ່າເວົ້າເລື່ອງລາຄາກ່ອນ ຖ້າເວົ້າເລື່ອງລາຄາກ່ອນ ທ່ານເປັນນັກຂາຍທຳມະດາ ທ່ານຈະບໍ່ໄດ້ຂາຍ ນັກການຕະຫຼາດ ນັກປິດການຂາຍ ເຂົາຈະບໍ່ເວົ້າເລື່ອງລາຄາ ເຂົາຈະບໍ່ເວົ້າລາຄາກ່ອນໄດ້ເວົ້າເຖິງການແກ້ບັນຫາໃຫ້ລູກຄ້າເນາະ ເຂົາຈະບໍ່ເວົ້າລາຄາກ່ອນການແກ້ບັນຫາເນາະ ເຮົາຕ້ອງເວົ້າເຖິງການບໍລິການເຮົາ ການແກ້ບັນຫາເຮົາກ່ອນ ວ່າເຮົານີ້ແກ້ບັນຫາໃຫ້ເຂົາໄດ້ສ່ຳໃດ ສ່ຳໃດ ສ່ຳໃດ ມີບໍລິການແບບໃດ ແບບໃດ ແບບໃດເນາະ ຫຼັງຈາກນັ້ນສຸດທ້າຍຈັ່ງເວົ້າເຖິງລາຄາ ເຂົ້າໃຈບໍ່? ຈັ່ງເວົ້າເຖິງລາຄາ ແລ້ວກໍປຽບທຽບກັບອັນອື່ນ ຫຼາຍຄົນແພງຫຼືບໍ່ແພງ? ໂອ້ຍ ມັນແພງນະ ຫຼືບໍ່ແພງກໍແລ້ວແຕ່ວ່າ ຄຳວ່າແພງນະ ຫຼືບໍ່ແພງ ໝາຍຄວາມວ່າເຂົາມີຕົວປຽບທຽບເນາະ ເຂົາຈັ່ງວ່າແພງ ໂອ້ຍ ມັນແພງແທ້ ເອົາ ແພງຫັ້ນ ແມ່ປຽບທຽບກັບຫຍັງ? ເຮົາຕ້ອງຖາມຊີ້ເດ້ ຄັນເຂົາວ່າແພງເນາະ ຄືແພງແທ້ ເຂົາວ່າຊີ້ນະ ແພງແມ່ປຽບທຽບກັບຫຍັງ? ເຫັນບໍ່? ຄືຂ້າພະເຈົ້າເວົ້າໃນຄຣີມກັນແດດ ເຫັນບໍ່? ຄຣີມ ຄິດວ່າໄດ້ Before Me ເນຍ ຄືແພງແຕ່ 150 ບາດ ເພິ່ນວ່າເດ້. 150 ບາດ ແມ່ນວ່າເອື້ອຍວ່າແພງຫັ້ນ ເອື້ອຍປຽບທຽບກັບຫຍັງ? ຄັນປຽບທຽບກັບຄຣີມກັນແດດ ແບບຢູ່ໃນຕະຫຼາດຕ່າງໆ ຂອງເຮົາແພງ ແຕ່ຖ້າປຽບທຽບກັບຂອງດີເກຣດດຽວກັນໃນທຸລະກິດຂາຍຕົງ ຂອງເຮົາຖືກກວ່າເຄິ່ງໜຶ່ງ. ຂອງເຮົາມີແບບຖືກກໍມີແໝ່ 29,000 ເຮົາກໍມີ ແຕ່ມັນບໍ່ດີເທົ່າໂຕນີ້ ເຫັນບໍ່? ໂຕນີ້ມັນແກ້ໄຂບັນຫາແບບນີ້ແບບນີ້ ຄືຢ່າງນີ້ແຫຼະ ຂ້າພະເຈົ້າບອກເຊຣັມ ເຫັນບໍ່? ເຊຣັມມັນມີບັກຫຼາຍແບຣນໜຶ່ງເນາະ ແຕ່ວ່າໂຕນີ້ແພງກວ່າໝູ່ເດ້ ຍອມຮັບວ່າ 200,000 ກວ່າກີບນີ້ແພງກວ່າໝູ່ເນາະ 650 ບາດ ແພງກວ່າໝູ່ ແຕ່ເຂົາເວົ້າເລື່ອງສັບພະຄຸນຂອງມັນນັ້ນ ດີກວ່າໄອ້ຕົວອື່ນໆນີ້ເກືອບ 10 ເທົ່າເນາະ ໜ້າເດ້ງ ໜ້າຊຶງ ໜ້າໃສ. ເພາະສະນັ້ນເຮົາຕ້ອງການແກ້ບັນຫາ ໃຫ້ເຂົ້າໃຈວ່າຕົວອື່ນນັ້ນ ຖ້າວ່າຄູ່ລະແສນ ຫຼືວ່າອັນລະແສນກີບ ອັນລະແສນກີບ 10 ເທົ່າກັບ 1 ລ້ານ 1 ລ້ານແມ່ນຊື້ຕົວນີ້ໄດ້ປະມານເກືອບ 10 ຂວດ ເຫັນບໍ່? ສະນັ້ນມັນຄຸ້ມຄ່າຕ່າງກັນ ແພງແຕ່ມັນຄຸ້ມຄ່າເນາະ. ຄຳວ່າແພງຫຼືບໍ່ແພງ ມັນມີແນວປຽບທຽບ. ສະບູເໝືອນກັນ ເຫັນບໍ່? ຄືວ່າຢ່າງວັນໄຊແຫຼະ ວັນໄຊໄປຟັງເລື່ອງລາວຂອງ ໂອ້ ຊ້ຳຊິຫາໄດ້ເນາະ ວັນໄຊນີ້ເນາະ ເຫັນບໍ່? ຊ້ຳຊິຫາໄດ້ໄອ້ຕົວທີ່ ອັນນີ້ນະ ເມືອກຫອຍທາກເລີຍນະ ເຂົາໃຊ້ແປດຕົວຕໍ່ໜຶ່ງກ້ອນ ຫາກໍລຳບາກ ຊ້ຳຊິໄດ້ພວກສານດັ່ງກ່າວນີ້ມາ ບໍ່ແມ່ນຢູ່ຊື່ກໍໄດ້ມາ ແລະສ່ວນປະສົມຕ່າງໆ ມັນບໍ່ມີແຕ່ເມືອກຫອຍທາກ. ສະນັ້ນ ຄັນຢູ່ຕ່າງປະເທດນີ້ ລາຄາຂອງເຂົານີ້ແພງເນາະ ແພງ ຢູ່ຕ່າງປະເທດນີ້ແພງ ເພາະວ່າແຫຼ່ງບ້ານເຂົານີ້ມັນຫາຍາກ ອີ່ຫຍັງຫາຍາກ ສັດທີ່ເຂົາເອົາມາໃຊ້ ມັນເປັນທຸກຢ່າງ ບ້ານເຂົາມັນສະຫງວນເດ້ ຢ່າງສະໝຸນໄພນີ້ ຄັນຊິໄປຢູ່ອາເມລິກາ ຢູ່ຢ່າງຕ່າງປະເທດນີ້ ທ່ານຊື້ບໍ່ໄດ້ງ່າຍເດ້ ສະໝຸນໄພມັນແພງເນາະ ລັກຊື້ ລີ້ຊື້ກໍຍັງມີ ລາຄາມັນກໍສູງເນາະ. ສະນັ້ນ ເມື່ອບ້ານເຮົານີ້ ໄທລາວເຮົານີ້ນະ ມັນຍັງແບບເກີນກົດໝາຍ ຍັງອຳນວຍຄວາມສະດວກໃຫ້ເຮົາສົ່ງເສີມເລື່ອງລາວຂອງສະໝຸນໄພ ເລື່ອງລາວຂອງກະເສດຕະກອນນີ້ນະ ເຂົາໃຫ້ກະເສດຕະກອນປູກພວກດັ່ງກ່າວໃຫ້ມີອາຊີບແບບຖາວອນໄດ້ ເຂົາຈຶ່ງລາຄາມັນ ດິນແດນບ້ານເຮົາເນາະ ປະເທດລາວກະກະດູກສັນຫຼັງຂອງຊາດກະຊາວໄຮ່ຊາວນາຊາວສວນ ປະເທດໄທກະຊາວໄຮ່ຊາວນາຊາວສວນເບິດປະເທດ. ສະນັ້ນເຂົາສົ່ງເສີມກັນໃນການຜະລິດພວກນີ້ ປູກພວກນີ້ ແລ້ວກະສິນຄ້າບາງບ່ອນເອົາມາຈາກເກົາຫຼີຕ່າງໆ ມັນກະແພງ ມາປະສົມປະສານກັນ ແຕ່ເຮົາພັດໄດ້ມາໃນລາຄາທີ່ບໍ່ແພງເນາະ ຖືວ່າສ່ຳນີ້ບໍ່ແພງ ຖ້າປຽບທຽບກັບສັບພະຄຸນເນາະ ຄັນປຽບທຽບກັບສິ່ງທີ່ໄດ້ມາເດ້ ແຕ່ຖ້າປຽບທຽບໃນຕະຫຼາດ ສະບູລັກ ສະບູໂປຣເທັກ ສະບູຫຍັງນີ້ ຂອງເຮົາກໍແພງເນາະ ມັນຕ່າງກັນເດ້ ເວົ້າເຖິງວ່າມັນຄຸນນະພາບມັນຕ່າງກັນ ຄຸນປະໂຫຍດມັນຕ່າງກັນ ແລ້ວກໍສະບູລັກ ສະບູໂປຣເທັກນີ້ ມັນຮັກສາສິວໄດ້ບໍ່ລະ? ມັນເຮັດໃຫ້ໜ້ານຽນໜ້າໃສ ກະຊັບຮູຂຸມຂົນບໍ່ລະ? ມັນບໍ່ໄດ້ ມັນໄດ້ແຕ່ຂີ້ເຮ ຂີ້ເຮກໍບໍ່ແມ່ນຊິດັບກິ່ນເຕົ່າ ຄືດັບກິ່ນນະຕອນນັ້ນທີ່ຂ້ອຍອາບນ້ຳມາ ນອນກາງຄືນບໍ່ທັນແຈ້ງຊ້ຳ ຂີ້ເຕົ່າມາຄືນແຫຼະ. ບໍ່ທັນເວົ້າ ໄປໝັກໜ້າ ໄປໝັກໄດ້ເນາະ ເປັນໜ້ານິ້ມໜ້ານວນ ຊິໄປເປັນສິວຂຶ້ນເພີ່ມຕື່ມຫັ້ນຕິ. ສະລອງເອົາສະບູດັ່ງກ່າວມາໝັກໜ້າ ແມ່ນເຂົາບໍ່ແສບເບິດຄືນໂລດ ແມ່ນບໍ່ລະ? ສະນັ້ນຄວາມແຕກຕ່າງມັນຕ່າງກັນເນາະ. ສະນັ້ນນັກຂາຍຈະເວົ້າເລື່ອງແຕ່ສັບພະຄຸນ ແລ້ວກໍພະຍາຍາມບອກໃຫ້ເຂົາຊື້ເນາະ ແຕ່ວ່ານັກປິດການຂາຍນີ້ ເຂົາຈະສົນໃຈເລື່ອງລາວຂອງນັກການຕະຫຼາດນີ້ ເຂົາຈະສ້າງສະຖານະການໃດໜຶ່ງຂຶ້ນມາ ເພື່ອໃຫ້ຄົນຍອມຮັບສິນຄ້າ ແລະ ການບໍລິການຂອງເຂົາໂດຍເພິ່ງພໍໃຈເນາະ ແລະ ເຂົາກໍຊິເວົ້າແຕ່ເລື່ອງບັນຫາ ເວົ້າແຕ່ເລື່ອງວິທີແກ້ໄຂບັນຫາໃຫ້ຄົນຢູ່ຕົງໜ້າເນາະ. ສະນັ້ນທ່ານລອງປ່ຽນວິທີໃໝ່ເດີ ໃນການນຳສະເໜີເດີ. ທ່ານບໍ່ຕ້ອງເວົ້າວ່າ ເວລາເຮົາຄຸຍກັນປຶບ ຢ່າຟ້າວໄປເວົ້າເຖິງວ່າ ນີ້ຂ້ອຍມີສະບູນີ້ມາ ນີ້ຂ້ອຍຂາຍສະບູ. ແຕ່ຖ້າເຮົາເວົ້າເລື່ອງສິນຄ້າຂຶ້ນມາກ່ອນ ສະແດງວ່າເຮົາເປັນນັກຂາຍທຳມະດາເດີ. ແມ່ ສະບາຍດີແມ່ ມື້ນີ້ອັນນັ້ນ ຂ້ອຍມີສະບູມານຳສະເໜີຕ່າງໆນີ້ ມັນຈະເປັນເຮົາ ຖ້າເຮົາຍົກສິນຄ້າຂຶ້ນມາກ່ອນ ສະແດງວ່າຄົນທີ່ເຂົາຄຸຍກັບເຮົາ ເຂົາຄິດວ່າເຮົາເປັນຄົນຂາຍຂອງ. ຖ້າເປັນຄົນຂາຍຂອງປັບເດ ເຂົາຊິປ້ອງກັນເຈົ້າຂອງຂຶ້ນມາໂລດ ປະຕິເສດລະ ແບບບໍ່ເປັນຫຍັງດອກ ບໍ່ເອົາແລ້ວ ມັນຫຍັງດອກ ຈັ່ງຊີ້ ເຂົາຈະຫາເຫດຜົນມາ ຄືແພງແທ້ ເຂົາຈະຖາມແຕ່ລາຄາຢ່າງດຽວ. ຖ້າເຮົາບອກໄປ ສະບູນີ້ລາຄາເທົ່າໃດ ເຂົາຈະຖາມລາຄາກ່ອນໂລດ. ສະນັ້ນ ຖ້າເຮົາໄປບອກລາຄາກ່ອນ ເກມນີ້ຈົບທັນທີ ເຮົາມີໂອກາດແພ້ເຂົາເນາະ. ສະນັ້ນ ເຮົາຕ້ອງນຳສະເໜີທຳອິດ ແມ່ ຕອນນີ້ແມ່ລູກຫັ້ນ ເຮົາຕ້ອງບອກເຖິງວ່າ ເບິ່ງຕໍ່ໜ້າເຂົາວ່າ ເຂົານີ້ເປັນຫຍັງ ຖ້າເຂົາເປັນຝ້າເປັນສິວເປັນຫຍັງ ໂອ້ ແມ່ເປັນຝ້າເປັນສິວເປັນຫຍັງນີ້ ແມ່ເຄີຍຮັກສາມາກ່ອນບໍ່? ແມ່ເຄີຍມີບັນຫາເລື່ອງໂຕນີ້ນີ້ ແມ່ເຄີຍໄປຮັກສານັ້ນສິວມາກ່ອນບໍ່? ແມ່ເຄີຍໃຊ້ຫຍັງມາແດ່ຫຍັງແດ່? ເວົ້າເຖິງກ່ອນ ໃຊ້ແລ້ວເປັນຈັ່ງໃດ ຈັ່ງໃດ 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 ຈັ່ງໃດ. ຫຼັງຈາກເຂົາເວົ້າມາແລ້ວ ຄືກັນກັບລູກເລີຍບັດນີ້ ລູກແຕ່ກ່ອນກໍໜ້າແບບນີ້ແຫຼະ ໂອ້ຍ ສິວໜັກກວ່າແມ່ອີກ ເອີ້ນວ່າຄືກັນກັບເຂົາ ເຂົ້າໃຈບໍ່? ຄືກັນກັບເຂົາ ເຂົາເປັນຫຍັງເຮົາເປັນນຳ ຄືກັນ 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 ເຄີຍເປັນຄືກັນ ເປັນແບບນີ້ແບບນີ້ ກໍເຄີຍໃຊ້ຄືແມ່ເປັນ ແມ່ແພ້ຕົວນັ້ນ ລູກກໍເຄີຍແພ້ຕົວນັ້ນຕົວນີ້ ໂອ້ຍ ຍາກແມ່ ແຕ່ວ່າບັດນີ້ ລູກກໍມາພໍ້ຕົວໜຶ່ງແມ່ເນາະ ມັນສາມາດແກ້ໄຂບັນ ພໍ້ຕົວໜຶ່ງ ຢ່າຟ້າວໄປເວົ້າເລື່ອງສະບູຫຍັງເດ້ ບໍ່ເວົ້າ ຈະເວົ້າເລື່ອງເຊຣັມ ຢ່າຟ້າວເວົ້າເລື່ອງສິນຄ້າ ສິນຄ້າຍັງບໍ່ທັນເວົ້າເຖິງ ມັນແກ້ບັນຫາໄດ້ຈິງໆແມ່ ລູກໄດ້ໃຊ້ມາແລ້ວນີ້ນະ ລູກກໍປ່ຽນໄປ ບໍ່ມີແຕ່ລູກຄົນດຽວເດ້ ຄົນອື່ນກໍໄດ້ເໝືອນກັນ ແບບນີ້ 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 ເຂົາໃຊ້ມາ ເຂົາເປັນນີ້ ແມ່ສົນໃຈຢາກສຶກສາເບິ່ງບໍ່? ແມ່ສົນໃຈຢາກເບິ່ງບໍ່? ເປັນແນວໃດ? ແຕ່ວ່າມັນແກ້ບັນຫາໄດ້ຈິງເນາະ ຖ້າເຂົາສົນໃຈເບິ່ງມັນເປັນແນວໃດ ເຂົາຊິຖາມດອກ ເຮົາກໍມານຳສະເໜີເຂົາ ນີ້ແມ່ ມັນເປັນແບບນີ້ ເປັນແບບນີ້ ແບບນີ້ ຫຼັງຈາກເຮົານຳສະເໜີນີ້ແລ້ວ ຢ່າຟ້າວເວົ້າເຖິງລາຄາ ໃຫ້ເຂົາເບິ່ງແລ້ວ ເຮົາຈັ່ງເວົ້າສັບພະຄຸນບາດນີ້ ຕ້ອງເຮົາທ່ອງມາ ຕ້ອງເຮົາເລົ່າມາແລ້ວ ເວົ້າ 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 ແລ້ວສຸດທ້າຍມາເຂົາຊິຖາມລາຄາເທົ່າໃດເອງດອກ ລາຄາເທົ່າໃດເອງດອກ ວ່າຊັ້ນ ເຂົາຊິຖາມ ລາຄານີ້ ລາຄານີ້ແມ່ບໍ່ແພງແມ່ ວ່າຊັ້ນເດ້ ເພາະວ່າຕອນເຂົາເຮັດອອກມາທຳອິດເດີ ຊິບອກວິທີເດີ ສະບູນີ້ ຕອນເຮັດມາທຳອິດນີ້ ກ້ອນໜຶ່ງນີ້ນະແມ່ເດີ ກ້ອນໜຶ່ງ 250 ບາດ ວິທີບອກເດີ ອີ່ຫຼີນີ້ ບໍ່ໄດ້ເວົ້າຕົວະເດ້ ອີ່ຫຼີທຳອິດມັນກ້ອນໜຶ່ງ 250 ບາດອີ່ຫຼີ ເຮັດມາທຳອິດກ້ອນໜຶ່ງ 250 ບາດເດ້ແມ່ເດີ ດຽວນີ້ນີ້ມັນລົດລົງຫຼາຍ ເພາະວ່າຫຍັງ? ເພາະວ່າເຮົາຜະລິດມາເປັນຈຳນວນຫຼາຍ ເປັນຈຳນວນເປັນໝື່ນໆກ້ອນ ເປັນແສນກ້ອນ ທຳອິດນີ້ແມ່ນຕອນເອົາມາລອງຕະຫຼາດໃໝ່ໆ ກ້ອນໜຶ່ງ 250 ບາດ ກໍຍັງຂາຍແບບ ຂາຍດິບຂາຍດີແມ່ ກ້ອນໜຶ່ງ 250 ແຕ່ກ່ອນ ແຕ່ວ່າດຽວນີ້ນີ້ບໍ່ເຖິງແມ່ ດຽວນີ້ຫັ້ນມີແຕ່ 150 ບາດເນາະ ອັນນີ້ແມ່ນເພິ່ນເຮັດມາເພື່ອໃຫ້ທຸກຄົນໄດ້ໃຊ້ກັນ ເພື່ອໃຫ້ຄົນໄດ້ທົດລອງໃຊ້ ເພື່ອໃຫ້ຄົນໄດ້ໃຊ້ໄດ້ທົ່ວເຖິງກັນເນາະ ແຕ່ກ່ອນຕອນລູກໃຊ້ນີ້ ຫ້ວຍ ລູກໃຊ້ຄູ່ລະ 500 ແມ່ ລູກໃຊ້ຄູ່ກັນຈັ່ງຊີ້ ຄູ່ລະ 500 ບາດ ນີ້ເດີ ຄູ່ລະ 500 ບາດ ເພາະວ່າສູດດັ່ງກ່າວນີ້ແມ່ນມັນເປັນຂອງປະເທດເກົາຫຼີເນາະ ມັນຫາຍາກ ເຮົາກໍເວົ້າມາບາດນີ້ ເລື່ອງລາວຂອງການຫາຍາກຈັ່ງໃດເນາະ ຄືຢ່າງຜະລິດຕະພັນໂຕນີ້ຫາຍາກວ່າຈັ່ງໃດ ໂຕນີ້ຫາຍາກວ່າຈັ່ງໃດ ລາຄາມັນກໍເລີຍວ່າມາລວມກັນ ແຕ່ກ່ອນລູກຊື້ ລູກກໍວ່າມັນແພງນະແມ່ ລູກວ່າມັນຊິແພງ ແຕ່ວ່າລູກເຄີຍໃຊ້ມາກ່ອນ ຫ້ວຍ ອັນນີ້ມັນຄູ່ໜຶ່ງ 500 ບາດເນາະ ຄູ່ໜຶ່ງແສນປາຍ ລູກກໍເຄີຍໃຊ້ແຕ່ກ່ອນ ກ້ອນໜຶ່ງ 60,000 ກີບ ລູກກໍເຄີຍໃຊ້ ເຂົາຂາຍອອນລາຍນີ້ ຊື້ໃນຄຳວ່າດີກໍຊື້ມາໃຊ້ ໜ້າມັນກໍບໍ່ເຫັນຊິດີຫຍັງມາກມາຍ ແຕ່ວ່າໂຕນີ້ກໍລອງຕັດສິນໃຈເບິ່ງ ເຮົາກໍໄດ້ກໍໃຊ້ຢູ່ແລ້ວ ເຮົາບໍ່ຊື້ໃຊ້ມື້ນີ້ ເຮົາກໍຕ້ອງໄປຊື້ຢ່າງອື່ນໃຊ້ ຄັນເຮົາຢາກງາມເດ້ ເຮົາຢາກປ່ຽນແປງຜິວໜ້າເຮົາ ເຮົາຢາກດີຂຶ້ນ ລູກກໍເລີຍຕັດສິນໃຈຊື້ ເອົ້າ ຊື້ຜ່ານມາກ້ອນໜຶ່ງ 60,000 ກໍຊື້ເນາະ ກ້ອນໜຶ່ງ 60,000 ອັນນີ້ກໍຄູ່ໜຶ່ງ 500 ບາດ ກະແສນປາຍ ເອົ້າ ລອງເບິ່ງຈັກຕັ້ງໜຶ່ງ ຫ້ວຍ ປະຢັດເດ້ເນາະ ລູກໃຊ້ທຳອິດ ລູກກໍຕັດອອກມາເປັນສາມສ່ວນ ສາມສ່ວນ ໃຫ້ມັນສົມເນາະ ຕັດໂຕນີ້ສາມເທື່ອ ຕັດສາມເທື່ອ ແລ້ວມາໃຊ້ຕາມເພິ່ນວ່າ ແຕ່ໃຫ້ໃຊ້ຕາມວ່າເດ້ ຢ່າຊິໄປໃຊ້ອັນນັ້ນເດ້ ເພາະວ່າມັນເປັນສະບູສະໝຸນໄພ ມັນດີທັອກໜ້າແມ່ ເວລາເຮົາໃຊ້ໄປໂຕນີ້ເນາະ ເວລາເຮົານວດໜ້ານີ້ ນວດໜ້າເນາະ ຖ້າວ່າເຮົາເປັນຝ້າຢູ່ແລ້ວນີ້ ມັນຈະຟູຂຶ້ນມາເດີ ຟູຂຶ້ນມາກ່ອນ ເພາະວ່າຄັນມັນບໍ່ອອກມາ ມັນກໍຝັງຂ້າງໃນເດ້ ຄັນຝັງຂ້າງໃນມັນກໍເຫັນຄືເກົ່າ ມັນຈະຂັບມາ ສະນັ້ນຕອນມັນຄ້ຳຂຶ້ນມາ ແມ່ບໍ່ຕ້ອງຕົກໃຈເດີ ໃຊ້ຕໍ່ໄປໂລດ ນວດໜ້າໂຕນີ້ມັນຈະດີທັອກໜ້າ ຄຳວ່າດີທັອກຄືລ້າງສານພິດ ດີທັອກຄືການລ້າງສານພິດ ແບບດຽວຜະລິດຕະພັນລ້າງລຳໄສ້ ດີທັອກລຳໄສ້ ມັນລ້າງສານພິດ ສະນັ້ນກິນໄປປຶບ ມັນກໍຕ້ອງຖ່າຍຕົວະ ຄັນກິນແລ້ວບໍ່ຖ່າຍ ເຮົາຊິຊື້ໄປກິນຫຍັງດີທັອກ ແມ່ນບໍ່? ອັນນີ້ໃຫ້ເຂົ້າໃຈ ໃຫ້ເຂົ້າໃຈ ໃຫ້ເຂົ້າໃຈຄວາມໝາຍຂອງມັນນະ ຄືວ່າຊື້ດີທັອກມາກິນເດ້ ຄັນກິນນະມິດຊີລີເລີຍຄືເກົ່າ ເຮົາຊິຊື້ມາເຮັດອີ່ຫຍັງ? ເພາະວ່າເຮົາຕ້ອງການດີທັອກລຳໄສ້ ຄຳວ່າດີທັອກລຳໄສ້ ມັນກໍຕ້ອງຂັບລ້າງສານພິດອອກຈາກລຳໄສ້ເດ້ ຍາມມື້ເຊົ້າມັນກໍເຈັບທ້ອງ ມັນເປັນພິດ ມັນກໍຕ້ອງຖ່າຍ ວ່າທຳມະດາ ເໝືອນກັນກັບອັນນີ້ ຄືເອີ້ນວ່າສະບູດີທັອກເນາະ ສະບູດີທັອກໜ້ານີ້ ມັນກໍຕ້ອງເຂົ້າໄປ ມັນກໍຕ້ອງຂັບຕົວະ ມັນຂັບ ຖ້າເຮົາມີສິວທາງໃນ ສິວເກົ່ານີ້ ຄັນປະໄວ້ທາງໃນມັນກໍອັກເສບຕົວະ ອັນນີ້ມັນຈະຂັບອອກມາເດີ ຂັບອອກ ແຕ່ບໍ່ແມ່ນວ່າເກີດເປັນສິວໃໝ່ ບໍ່ແມ່ນເດ້ ບໍ່ແມ່ນເກີດເປັນສິວໃໝ່ແດງຈະຂຶ້ນມາ ບໍ່ແມ່ນ ມັນຈະຂັບສິວເກົ່າ ຖ້າເຮົາລູບໄປມີສິວຂຶ້ນມາຕ່າງໆ ຫຼຸດ ມັນຈະຫຼຸດນຳຄໍ ມັນຊິຫຼຸດດອກ ບໍ່ຕ້ອງຕົກໃຈ ໃຊ້ໄປໂລດ ໃຊ້ໄປເບິດຄູ່ນີ້ແຫຼະ ນວດ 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 ປະໄວ້ກໍໄດ້ ແລ້ວແຕ່ ໃຊ້ຄູ່ກັນ ເຮົາອະທິບາຍໄປນະ ນີ້ ລູກຊື້ໂຕນີ້ເນາະ ລູກໜ້າປ່ຽນໜ້າດີຂຶ້ນພາຍໃນ 500 ບາດ ຫຼັງຈາກນັ້ນລູກກໍເອົາມາຂາຍ ລູກຂາຍທຳອິດ ລູກກໍຂາຍຄູ່ໜຶ່ງ 600 ແຫຼະ 600 ກໍຢ່າມັນ ເພື່ອໃຫ້ໝູ່ໃຊ້ ລູກກໍໄດ້ໃຊ້ນຳ ຄັນເຂົາຕໍ່ແດ່ກໍ 550 ກໍເອົາ ຢ່າມັນ ເຮົາກໍເວົ້າຊີ້ເດ້ ແຕ່ວ່າ ຫ້ວຍ ພໍເຮົາເຮັດໄປເຮັດມາ ລູກກໍເລີຍໄປເຮັດເປັນທຸລະກິດບາດນີ້ ເຮັດເປັນອາຊີບ ເປັນທຸລະກິດ ບາດນີ້ ບັດພໍໄປເປັນສະມາຊິກເນາະ ບາດນີ້ເພິ່ນຜະລິດມາຈຳນວນຫຼາຍ ບາດນີ້ ມີແຕ່ກ້ອນໜຶ່ງ 150 ບາດ ນີ້ເວລາເຮົາຊື້ເນາະ ເຮົາຊື້ສາມກ້ອນ ສາມກ້ອນນີ້ 450 ບາດນີ້ ແຕ່ກ່ອນນັ້ນສອງກ້ອນນີ້ 500 ດຽວນີ້ຫັ້ນສາມກ້ອນນີ້ເນາະ ສາມກ້ອນນີ້ນະ 450 ນີ້ເນາະ ແມ່ຊື້ເທື່ອດຽວນີ້ 450 ນີ້ ແມ່ຈະມີຊື່ໃນບໍລິສັດເນາະ ຫຼັງຈາກນັ້ນແມ່ຊື້ ຫຼັງຈາກແມ່ຊື້ສາມກ້ອນນີ້ແລ້ວເນຍ ແມ່ໄປໃຊ້ ຫຼັງຈາກນັ້ນແມ່ຢາກຊື້ຫຍັງກໍໄດ້ ສິນຄ້າເຮົາມີ 600 ກວ່າລາຍການ ຊື້ຫຍັງບາດນີ້ລາຄາມັນລົດລົງ ສະບູນີ້ເໝືອນກັນ ຖ້າຊື້ຕໍ່ໜ້າໄປມັນຊິລົດລົງ ໂຕນີ້ນະມັນຊິລົດລົງ ລົດເທົ່າໃດກະດຽວແມ່ມີຊື່ໃນບໍລິສັດກ່ອນ ບໍ່ຕ້ອງໄປບອກເດ້ ວ່າຖ້າຊື້ຕໍ່ໄປກ້ອນລະ 100 ຈັ່ງຊີ້ນະ ແລະດຽວເຂົາຊິຖາມວ່າ ຄັນຊັ້ນຂ້ອຍບໍ່ຊື້ສາມກ້ອນ ຂ້ອຍຊື້ກ້ອນລະ 100 ນຳເຈົ້າເລີຍບໍ່ໄດ້ບໍ່? ເຂົາຊິວ່ານະ ເຂົ້າໃຈບໍ່? ມັນຈະເປັນຈັ່ງຊັ້ນນະ. ຄັນຊັ້ນຂ້ອຍຊື້ນຳເຈົ້າກ້ອນລະ 100 ເລີຍບໍ່ໄດ້ບໍ່? ມັນຊິຖາມຈັ່ງຊີ້. ຖ້າວ່າເຮົາບອກວ່າ ເອົາ ຊື້ສາມກ້ອນ 450 ແຕ່ກ່ອນນັ້ນສອງກ້ອນ 500 ດຽວນີ້ສາມກ້ອນ 450 ລົດລົງເນາະ ເພາະວ່າເພິ່ນຜະລິດຫຼາຍແຫຼະ. ຖ້າວ່າເຮົາຊື້ສາມກ້ອນ 450 ນີ້ ເຮົາຊິມີຊື່ຮັບບັດສ່ວນລົດເດີ. ບອກຈັ່ງຊີ້ໂລດ ງ່າຍດີ. ອ້າຍເອື້ອຍນີ້ຊິມີ ຖ້າເອື້ອຍຊື້ 450 ບາດ ແບບນີ້ ແຕ່ກ່ອນນັ້ນຄູ່ໜຶ່ງ 500 ດຽວນີ້ຫັ້ນຄູ່ສາມອັນນີ້ 450 ໝາຍວ່າຖ້າເຮົາຊື້ສາມອັນນີ້ 450 ຫັ້ນ ແມ່ນເຮົາຊິໄດ້ບັດສ່ວນລົດເດີ. ໄດ້ບັດສ່ວນລົດ ແລະເຮົາໄດ້ບັດສ່ວນລົດມານີ້ ເຮົາສາມາດຊື້ສິນຄ້າທຸກຢ່າງໃນບໍລິສັດເພັດເມືອງລາວນີ້ ໃນລາຄາສ່ວນລົດຕະຫຼອດໄປເນາະ. ເອື້ອຍຊິຊື້ເປັນແບບສ່ວນລົດໃຊ້ເອງກໍໄດ້ ຫຼືຊິແບບສ່ວນລົດເອົາໄປຂາຍ ມັນກໍມີເປັນເລດໆ ຍັງໃຫ້. ໂອ້ ຄັກວ່າຊັ້ນ. ນີ້ຄືວິທີນຳສະເໜີເນາະ ວິທີນຳສະເໜີ ແລ້ວເຮົາກໍປິດການຂາຍລົງໃຫ້ໄດ້ເນາະ. ອັນນີ້ຄືເວົ້າເຖິງຄວາມໝາຍຂອງຄຳວ່ານັກການຕະຫຼາດ. ນັກການຕະຫຼາດຊິເວົ້າເຖິງຜົນປະໂຫຍດຂອງຜູ້ຢູ່ຕົງໜ້າທີ່ຟັງຢູ່ເນາະ ວ່າເຂົາຊິໄດ້ຜົນປະໂຫຍດຫຍັງ. ເວົ້າແຕ່ເລື່ອງຜົນປະໂຫຍດທີ່ເຂົາຈະໄດ້. ຢ່າເວົ້າເຮົາໄດ້ຫຍັງໃດ໋. ຖ້າເວົ້າເຮົາໄດ້ຫຍັງໄດ້ຫຍັງນີ້ບໍ່ໄດ້ເນາະ. ເພາະວ່າຄົນສ່ວນຫຼາຍຕາມທຳມະຊາດ ເຂົາຢ້ານເຮົາລື່ນ ຢ້ານເຮົາໄດ້ ຢ້ານເຂົາເສຍປຽບ. ເຂົາຢ້ານເຂົາເສຍປຽບ. ຖ້າວ່າເຂົາຮູ້ສຶກເຂົາເສຍປຽບປຶບນີ້ ແມ່ນເຂົາເລີ່ມໝາງໃນໃຈແລ້ວເນາະ. ຂະໜາດຂາຍຫຍັງໃຫ້ບອກ ເຮົາສັງເກດແມ່ນ ຂະໜາດໄປໂພສຂາຍເຂົາຍັງຂໍໃຊ້ຟຣີແມ່ນບໍ່? ໂພສຂາຍຍັງຂໍໃຊ້ຟຣີ. ອີຫຍັງກໍເຫັນນ້ອຍມາລາຍຄຳໂພສໄຂ່ບໍ່? ລູກຄ້າໄຂ່ເພິ່ນຍັງຖາມວ່າ ໄຂ່ຄືຫຼາຍແທ້ ຂໍກິນແດ່ນາ ເພິ່ນວ່າ. ຫ້ວຍ ມັນຂອງຂາຍນະ ໄປຂໍກິນຈັ່ງໃດ ເວົ້າທຸກວ່າຫັ້ນນະ. ຄົນເຮົາຊິເປັນຊັ້ນອີ່ຫຼີເນາະ. ເຫັນໝູ່ຂາຍແທນທີ່ຊິສະໜັບສະໜູນ ບໍ່ສະໜັບສະໜູນ ຂໍກິນ ຂໍຟຣີຫັ້ນນະ. ມັນຂໍໄດ້ຈັ່ງໃດຫັ້ນນະ? ຄັນເຮົາຂໍເຂົາເດ ມັນໄດ້ບໍ່ຫັ້ນນະ? ຄົນເຮົາມັນບໍ່ໄດ້ເຂົ້າໃຈໃນຕົງນີ້ເນາະ. ອັນນີ້ເໝືອນກັນເນາະ ອັນນີ້ເໝືອນກັນ. ສະນັ້ນ ເຮົາເອງ ເວລາເຮົານຳສະເໜີຜູ້ຄົນນະ ຢ່າຊິເວົ້າເຖິງເຮົາເນາະ ໃຫ້ເວົ້າເຖິງເຂົາ ວ່າເຂົາໄດ້ປະໂຫຍດຫຍັງ. ເວົ້າເຖິງເຮົານີ້ເສຍປຽບກ່ອນໂລດ. ກໍຄືຂ້ອຍທຳອິດນີ້ເນາະ ເວົ້າໃຫ້ຟັງເດີເອື້ອຍເດີ ເວົ້າໃຫ້ຟັງຍ້ອນຄືນເດີ. ນ້ອງເລີ່ມທຳອິດນີ້ ສອງກ້ອນນີ້ 500 ບາດໃດ໋ ກ້ອນໜຶ່ງ 250 ບາດ. ທຳອິດນີ້ນ້ອງເຂົ້າມາຊື້ຂາຍທຳອິດນີ້ ເວົ້າໃຫ້ຟັງເນາະ ກໍຄືເອົາມາໃຊ້ແລ້ວມັນດີ ນ້ອງແບ່ງເປັນສາມທ່ອນນະ ກິນໃຊ້ແລ້ວໜ້າຕາມັນປ່ຽນໄປອີ່ຫຼີ ມັນໃສຂຶ້ນຕ່າງໆຂຶ້ນ. ບັດທີນີ້ ບັດພໍຈາກສອງກ້ອນນີ້ແຫຼະ ມັນປ່ຽນຜິວພັນນ້ອງນີ້ ມັນປ່ຽນຂອງນ້ອງໄປເນາະ. ບັດທີນີ້ ບັດພໍປັດຈຸບັນນີ້ແບບບໍລິສັດເພິ່ນຂາຍຫຼາຍແລ້ວເດ້ ເພິ່ນຂາຍຫຼາຍມາຫຼາຍປີແລ້ວ. ບັດນີ້ເພິ່ນຜະລິດເທື່ອໜຶ່ງເປັນໝື່ນກ້ອນ ແສນກ້ອນນະ. ບັດນີ້ລາຄາຈັ່ງຫຼຸດລົງນີ້ ມັນເຫຼືອກ້ອນໜຶ່ງ 150 ບາດນີ້. ປົກກະຕິແລ້ວຫັ້ນນີ້ ອັນນີ້ເປັນລາຄາຂາຍ ເປັນລາຄາແບບລາຄາເຂົາສົ່ງເດ້ 150 ບາດນີ້ ລາຄາຂ້າງກ່ອງນີ້ນະເນາະ. ແຕ່ຄັນລາຄາຂາຍຈິງໆ ນ້ອງຂາຍແຕ່ກ່ອນ ນ້ອງກໍຂາຍ 200 ຫາ 250 ແຕ່ວ່າອັນນີ້ເປັນລາຄາຂ້າງມັນກໍ 150 ເຮົາ ໃຜຊິໄປຂາຍຂາດທຶນແມ່ນບໍ່? ຂາຍ 150 ມັນກໍໄດ້ແຕ່ທຶນຕົວະ. ເອົ້າ ໃຜຊິໄປຂາຍໃນລາຄາຂ້າງນີ້ຈັກເທື່ອ? ເອົ້າ ສົມມຸດວ່າເນາະ ຕົວຢ່າງຄື ບຽດ ສະບາຍດີອ້າຍ ສະບາຍດີ ສະບາຍດີ. ໂອ້ ເອົາ ເຂົ້າມາ ເຂົ້າມາ ຂໍຫົວໃຈແດ່ເດີ ຂໍຫົວໃຈແດ່ ຂໍຫົວໃຈແດ່ ບຽດເນາະ. ຕົວຢ່າງວ່າ ເຮົາໄປຊື້ M150 ເດຊັ້ນ ຊື້ເປັບຊີ ຊື້ໂຄລາຕ່າງໆ ແມ່ນບໍ່? ເຮົາໄປເບິ່ງທາງຂ້າງຂວດມັນ ເຮົາຍັງຊື້ລາຄາຂ້າງຂວດບໍ່ໄດ້ ແມ່ນບໍ່? ຖ້າລອງມື້ນີ້ໄປຊື້ M150 ນີ້ ຊື້ໄດ້ບໍ່ 10 ບາດ? ຂ້ອຍຊື້ຂ້າງຂວດນຳເຈົ້າ ຊື້ໄດ້ບໍ່ 10 ບາດເນາະ? ຄືຜູ້ສະໝັກມື້ນີ້ ເຂົາໂທນຳມາຫາຢູ່ເຮືອນ ເພື່ອເປີດບິນ. ໂອ້ ສຸດຍອດເລີຍ ສຸດຍອດ ເຫັນບໍ່? ຫັ້ນ ເລີ່ມເປັນມືອາຊີບກັນຊີ້ແລ້ວນີ້ ເຫັນບໍ່? ຄົນເຮົານີ້ບໍ່ເກົາຊື່ເດ້ ມັນຕ້ອງຜົນງານ ມັນຕ້ອງເກົານຳ ແມ່ນບໍ່? ສຸດຍອດແຫຼະ ວັນໄຊ ເຫັນບໍ່? ເກັ່ງແລ້ວ ເກັ່ງຕໍ່ໆຂຶ້ນໄປ ຍິ່ງໆຂຶ້ນໄປເນາະ ບໍ່ໃຫ້ມັນຈົບແຄ່ນັ້ນ ໃຫ້ມັນຍິ່ງໆຂຶ້ນໄປໂລດ. ເຮົາເກັ່ງສ່ຳປະລິນຍາຕີແລ້ວບໍ່ທັນພໍ ຕໍ່ໃຫ້ມັນໄດ້ປະລິນຍາໂທບາດນີ້ ແລ້ວໄດ້ປະລິນຍາໂທບໍ່ທັນພໍ ຕໍ່ດັອກເຕີເລີຍ ເກັ່ງລະດັບດັອກເຕີໄປໂລດນະ. ຄືເຮົາຕ້ອງເກັ່ງ ຄົນເຮົານີ້ຄັນເກັ່ງ ເຮົາເປັນມືອາຊີບ ເຮົາຊິລວຍ ໃຫ້ເຂົ້າໃຈເດີ. ຖ້າເຮົາບໍ່ເປັນມືອາຊີບ ບໍ່ລວຍໃດ໋ທຸກທ່ານເນາະ. ຂໍໄລ ຂໍແຊ ຂໍຫົວໃຈທຸກທ່ານເດີ ຂໍໄລ ຂໍແຊ ຂໍຫົວໃຈເຂົ້າມາເລື້ອຍໆ ທຸກທ່ານເອີຍ. ຢູ່ນີ້ເປັນຄອບຄົວເພັດເມືອງລາວ ໄດ້ເຈີກັນ ຄຸຍເລື່ອງລາວດີໆໃຫ້ກັນຟັງເນາະ. ນີ້ແຫຼະ ເພາະວ່າເຮົາຕ້ອງເກັ່ງລະດັບດັອກເຕີ. ຄົນເຮົາຖ້າເຮົາເກັ່ງ ຖ້າເຮົາເປັນມືອາຊີບ ບໍ່ມີທຸກ ເລື່ອງໃດກໍຕາມ ຖ້າເຮົາເປັນມືອາຊີບ ເງິນມາເນາະ ເງິນຈະມາເມື່ອເຮົາເປັນມືອາຊີບເທົ່ານັ້ນ. ຖ້າເຮົາເປັນມືສະໝັກຫຼິ້ນ ບໍ່ມີໃຜຈ້າງ ບໍ່ເວົ້າແຕ່ເລື່ອງຂາຍຂອງດອກ ເວົ້າເປັນກຳມະກອນ ເປັນກຳມະກອນ ເປັນຄົນກໍ່ສ້າງເຮືອນນະ ຂ້ອຍເປັນກຳມະກອນກໍ່ສ້າງ. ບາດນີ້ມັນມີເຖົ້າແກ່ຄົນໜຶ່ງບອກວ່າ ຂ້ອຍຢາກຈ້າງເຈົ້ານະ ໄປເຮັດເຮືອນໃຫ້ຂ້ອຍແດ່ເນາະ ໄປເຮັດເຮືອນໃຫ້ຂ້ອຍແດ່ ຂ້ອຍຢາກໄດ້ມືອາຊີບເນາະ ຂ້ອຍຢາກໄດ້ມືອາຊີບນີ້ໄປເຮັດເຮືອນໃຫ້ຂ້ອຍ. ແລ້ວເຈົ້າຊິໄປນຳສະເໜີຕົວເອງວ່າຈັ່ງໃດກັບເຖົ້າແກ່? ອ້າວ ຊິບອກວ່າຂ້ອຍເປັນມືອາຊີບ ຫຼືຊິບອກວ່າຂ້ອຍເປັນມືສະໝັກຫຼິ້ນ? ຂ້ອຍກຳລັງເລີ່ມມາເປັນກຳມະກອນໃດ໋ ຂ້ອຍເປັນມືສະໝັກຫຼິ້ນ ເຮັດໄປນີ້ແຫຼະ ຊ້ຳດີກວ່າບໍ່ມີຫຍັງເຮັດ. ທ່ານວ່າເຂົາຊິຈ້າງບໍ່? ຊິຈ້າງບໍ່? ເຂົາບໍ່ຈ້າງເດ້ ໃຫ້ເຂົ້າໃຈຕົງນີ້. ມັນບໍ່ໝັ້ນໃຈວ່າເຮືອນກູມັນຊິລອດບໍ່ເນີ້ຍ ເຮືອນກູມັນຊິງາມບໍ່ ກູຊິເສຍເງິນຖິ້ມລ້າໆບໍ່ ຫຼືມັນຊິລັກເຫຼັກກູໄປຂາຍຕ່າງໆ ເຫັນບໍ່? ອັນນີ້ຂໍ້ນີ້ສຳຄັນເນາະ. ບໍ່ມີໃຜຢາກຮ່ວມງານກັບຄົນທີ່ບໍ່ເປັນມືອາຊີບ. ໃຜກໍຕາມ ເຂົາຢາກຮ່ວມງານກັບຄົນທີ່ສະແດງຕົວເປັນມືອາຊີບ. ສະນັ້ນທ່ານຢ່າຊິໄປອອກໜ້າວ່າ ໂອ້ຍ ຂ້ອຍລອງຂາຍເບິ່ງ ຂ້ອຍເຫັນຄົນອື່ນຂາຍໄດ້ ຂ້ອຍກໍລອງເບິ່ງ ຈັກຊິໄດ້ຫຼືບໍ່ບຸ ບໍ່ໄດ້ກໍເຊົາ ຈັ່ງຊີ້ນະ. ໂອ້ຍ ຄັນຂ້ອຍຊື້ນຳເຈົ້າແລ້ວນີ້ ຖ້າເຈົ້າເຊົາຂາຍນະ ຖ້າຂ້ອຍໃຊ້ໜີ້ເດ້ບັດນີ້ ຖ້າຂ້ອຍໃຊ້ໜີ້ ຂ້ອຍຊິໄປຊື້ນຳຜູ້ໃດນີ້ນະ? ອ້າວ ກໍຫຍຸ້ງແລ້ວເດ້ ແມ່ນບໍ່? ບຽດວ່າແມ່ນແລ້ວ ແມ່ນແລ້ວ ວ່າຊັ້ນເດ້ ແມ່ນບໍ່? ນີ້ແຫຼະ ໃຫ້ເຂົ້າໃຈທຸກຢ່າງ ຖ້າເຮົາເປັນມືອາຊີບ ເຮົາຈະມີເງິນມີທອງເນາະ ບໍ່ວ່າຈະເປັນກຳມະກອນ ສາມລໍ້ ຂັບຕຸກໆ ເຮັດໄຮ່ເຮັດນາເຮັດສວນ ພະນັກງານ ທະຫານ ຕຳຫຼວດເນາະ ທະຫານ ຕຳຫຼວດ ຖ້າເປັນມືອາຊີບ ໄດ້ເປັນເຈົ້າເປັນນາຍ ເຮັດວຽກຫ້ອງການ ເປັນໝໍ ເປັນດັອກເຕີນີ້ ໂອ້ຍ ເປັນໝໍ ເປັນດັອກເຕີ ເປັນມືອາຊີບ ໂອ້ຍ ໄດ້ຮອດຄລີນິກພຸ້ນຕິ ເປີດຄລີນິກຂຶ້ນມາ ລູກຄ້າເຕັມ ເພາະເຮົາເປັນມືອາຊີບ. ໃຜໄປຫາລາວນີ້ ລາວແກ້ບັນຫາໃຫ້ໄດ້ເບິດເລີຍ ເຈັບຫຍັງໄປ ຂໍແຕ່ບອກລາວ ລາວຮັກສາໄດ້ໂລດ. ຄົນນັ້ນນະ ລູກຄ້າເຂົາຕ້ອງການຄົນແກ້ໄຂບັນຫາໃຫ້ເຂົາ ເຂົາບໍ່ໄດ້ຕ້ອງການຄົນມາບອກສັບພະຄຸນ. ທ່ານສັງເກດ ຕົວຢ່າງ ທ່ານໄປຫາໝໍ ເດີ ຕອນນີ້ເຮົາຍັງເວົ້າຫົວຂໍ້ເລື່ອງນັກຂາຍກັບຄຳວ່ານັກການຕະຫຼາດ ຫຼືວ່ານັກປິດການຂາຍ ມັນຕ່າງກັນຕົງນີ້. ນັກການຕະຫຼາດກໍຄືມືອາຊີບຫັ້ນແຫຼະ ເຂົາເປັນມືອາຊີບ ເຫັນບໍ່? ເຂົາຈະສົນໃຈແຕ່ເລື່ອງບັນຫາຂອງຄົນຕົງໜ້າ ບັນຫາຂອງລູກຄ້າ ບັນຫາຂອງຜູ້ນັ່ງຄຸຍນຳ ແລ້ວເຂົາຈະແກ້ບັນຫາໃຫ້. ແຕ່ຄັນນັກຂາຍນີ້ນຳສະເໜີຢ່າງດຽວ ນຳສະເໜີອັນນີ້ດີ ນັ້ນດີ ນີ້. ທ່ານລອງສັງເກດເບິ່ງເດີ ຕົວຢ່າງ ໂຮງໝໍ ໂຮງໝໍນີ້ ສົມມຸດວ່າເນາະ ໂຮງໝໍຊະ ເພາະວ່າວັນໄຊກັບທີມງານຈະໄດ້ຢູ່ໂຮງໝໍເນາະ. ບັດນີ້ຄົນໄຂ້ຄົນປ່ວຍຍ່າງໄປຫາໝໍເນາະ ແລ້ວຄົນໄຂ້ນີ້ເຂົາບໍ່ສະບາຍນະນີ້ ຂ້ອຍປວດຕົນປວດໂຕ ຂ້ອຍເຈັບໃນທ້ອງເຈັບແຮງນີ້ ໄປຫາໝໍ ນັ່ງປຶບ ເວົ້າສູ່ໝໍຟັງ ໝໍອະທິບາຍແຕ່ເລື່ອງ ເຈົ້າເປັນຫຍັງເກາະ ເຈັບທ້ອງ ໂອ້ຍ ເຈັບທ້ອງນີ້ ໂຕນີ້ເດີ ອະທິບາຍເລື່ອງຢາ ຟັງເດີ. ຖາມວ່າຄົນໄຂ້ນີ້ມັນແຮັບປີບໍ່? ໄອ້ເຈົ້າ ໂຕນີ້ເດີ ໂຕນີ້ດີນັ້ນດີນີ້ ກິນໂຕນີ້ດີນັ້ນດີນີ້ ອັນນັ້ນເຈົ້າຊິດີນີ້ ເຄື່ອງເອັກຊະເຣໂຕນີ້ສັບພະຄຸນຈັ່ງຊັ້ນຈັ່ງຊີ້ ເຈົ້າວ່າເຂົາຢາກຟັງບໍ່? ມີຄົນປ່ວຍໄດ້ບໍ່ຢາກຟັງເຄື່ອງເອັກຊະເຣສັບພະຄຸນອີ່ຫຍັງ? ແມ່ນບໍ່? ແລ້ວກະເຂັມຢາທີ່ເຈົ້ານີ້ ເຂັມທີ່ຈະມາສີດເຂົານີ້ ນີ້ມັນເບີອີ່ຫຍັງ? ແລ້ວກະຄຸນນະພາບລະດັບໃດ? ເອົາຫຍັງເຮັດ? ເຂົາຢາກຟັງບໍ່? ເອົາຕົງໆເບິ່ງ ແລ້ວກະອະທິບາຍໝໍນີ້ເກັ່ງ ເຂົາຢາກຟັງບໍ່? ເຂົາບໍ່ຢາກຟັງນະ. ຄົນປ່ວຍມັນຢາກເຊົາ ກູເຈັບ ມັນຢາກເຊົາຕອນນັ້ນ. ສະນັ້ນ ໝໍຫະ ທຸກຄົນເຂົາຕ້ອງສະແດງຕົວເປັນໂປຣເຟສຊັນນອລ ເປັນມືອາຊີບໝົດເລີຍ. ຈັບປຶບຈັກແລ້ວ ຈັບປຶບ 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 ເອົາເຄື່ອງວັດແທກຕັ້ງຊົງ ເອົາມາປຶບ ຕູດມາ. ໄອ້ຄົນປ່ວຍມັນເຫັນແຕ່ເຄື່ອງວັດແທກຕັ້ງຊົງ ມັນກໍສະບາຍໃຈແລ້ວ ເອີຍ ກູຢູ່ມືໝໍເວີຍ. ຄົນປ່ວຍໄປຫາໝໍ ເຂົາບໍ່ໄດ້ເຊື່ອຢາເດ້ ເຂົາບໍ່ໄດ້ຈັກວ່າຢາດີຫຍັງ ແຕ່ເຂົາເຊື່ອໝໍ. ເຫັນໝໍຈັບມືກູກໍມີແຮງເວີຍ ກູຄືຊິເຊົາແຫຼະ ຮອດມືໝໍແລ້ວ. ແຄ່ນີ້ ແລະໃຈເຂົາກໍຕຶງຂຶ້ນມາເນາະ. ບາງທີກຳລັງໃຈມັນກໍສົ່ງເສີມໃຫ້ເຂົາຫາຍອີກແບບໜຶ່ງ. ແຕ່ວ່າໃນຄວາມຈິງແລ້ວຫັ້ນ ພໍໄປຫາໝໍເຂົາພໍໃຈ ບັດຊິເຊົາອີ່ຫຼີກໍຢາຄືເກົ່າ ແມ່ນບໍ່ທ່ານວ່າ? ກໍຢາເກົ່າທີ່ສີດໄປໃຫ້ເດ້ ທີ່ຢາທີ່ໃຫ້ກິນນັ້ນເດ້ ຈັດຢາໃຫ້ເປັນຊຸດເປັນຊຸດໄປກິນນັ້ນເດ້ ກໍດີຂຶ້ນນຳຢາເດ້ທ່ານ ມັນບໍ່ໄດ້ດີຂຶ້ນນຳໝໍເດ້. ແຕ່ວ່າຂ້ອຍເຊື່ອໝັ້ນໝໍນີ້ນະ ໝໍນີ້ຈັບມືຂ້ອຍນະ ໝໍເວົ້ານຳຂ້ອຍມ່ວນນີ້ນະ ຂ້ອຍພໍໄປເວົ້າສູ່ ໂອ້ຍ ໝໍເມືອງສະໜາມໄຊ ຈະແມ່ນຊັ້ນ ເພິ່ນເວົ້າມ່ວນນຳຂ້ອຍ ຄັກອີ່ຫຼີ ໄປເວົ້າກັບພີ່ກັບນ້ອງຟັງ ໂອ້ຍ ຜູ້ໃດກໍຍ້ອງຕໍ່ ຍ້ອງຕໍ່ ກຳລັງໃຈເດ້ ດີຂຶ້ນເດ້ບັດນີ້ ເຜີໆ ໂອ້ຍ ຮັກແພງກັບໝໍໄປອີກ ຮັກແພງຫຼືບໍ່ຮັກແພງ ເຈົ້າກໍຕ້ອງຈ່າຍຄ່າຢາຄືເກົ່າ 2-3 ລ້ານ 5 ລ້ານ 10 ລ້ານ ໃນການປົວ ແຕ່ດີຂຶ້ນເພາະຢາ. ແຕ່ໝໍຫັ້ນເຂົາຮຽນມາ ກໍເປັນມືອາຊີບ ເຂົາກໍເລີຍສີດໃຫ້ ແມ່ນບໍ່ທ່ານວ່າ? ອັນນີ້ໃຫ້ເຂົ້າໃຈຫຼັກການດຽວກັນເນາະ. ໝໍບໍ່ໄດ້ມາອະທິບາຍເດ້ວ່າ ໂອ້ ເຈົ້າເປັນຕັບນີ້ເນາະ ເຈົ້າເອົາຢາໂຕນີ້ໄປກິນເດ້ ຂ້ອຍຊິສີດໃຫ້ນີ້. ກ່ອນຊິສີດ ອະທິບາຍສັບພະຄຸນກ່ອນ ວ່າສັບພະຄຸນດີນັ້ນດີນີ້ ສີດໄປປຶບດີນີ້ນີ້ ບໍ່ມີໃຜໄປເສຍເວລາປານນັ້ນດອກ. ແລະຄົນໄຂ້ເຂົາກໍບໍ່ໄດ້ຕ້ອງການ ເຂົາຕ້ອງການດີ ເຂົາຕ້ອງການເຊົາ ເຂົາຕ້ອງການສະບາຍໃຈນີ້ນະ. ແລ້ວຂ້ອຍກໍເຊື່ອໝັ້ນໝໍນີ້ໃສ່ຊຸດຂາວມາຫາຂ້ອຍ ແຄ່ນີ້ເອງ. ເຮົາເໝືອນກັນທຸກທ່ານ ນີ້ປຽບສະເໝືອນດຽວກັນກັບຄຳວ່ານັກການຕະຫຼາດ ຫຼືວ່ານັກປິດການຂາຍ ຄືໝໍຫັ້ນແຫຼະ. ໝໍນີ້ ມາເບິ່ງນັກການຕະຫຼາດກັບນັກປິດການຂາຍ ຫຼືວ່ານັກການຕະຫຼາດກັບນັກຂາຍຕ່າງກັນຈັ່ງໃດເນາະ? ໃຜເຂົ້າມາ? ສະບາຍດີ ສະບາຍດີ ດານິນ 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 ເອື້ອຍດາວ ເອື້ອຍດາວ. ໂອ້ ຕົວແທນເມືອງຊະນະສົມບູນເນາະ ແຂວງຈຳປາສັກເຮົານີ້ແຫຼະ ເຂົ້າມາແລ້ວ. ລູກສາວຝຣັ່ງນ້ອຍເພິ່ນ ລູກສາວຝຣັ່ງເພິ່ນ ຝົນຕົກ ຝົນຕົກ ຂໍແຕ່ຮອດຫຍັງນີ້ ໝໍອ້າຍ ກໍສະບາຍ ແມ່ນ ຂໍແຕ່ຮອດໝໍອ້າຍສະບາຍໃຈແລ້ວ ແມ່ນ ເຫັນບໍ່? ຫັ້ນແຫຼະ ຄືງ່າຍໆເດ້ ໃຫ້ເຂົ້າໃຈປະມານນີ້ເນາະ ສະບາຍໃຈ ເຫັນໝໍກໍສະບາຍໃຈແລ້ວ. ສະນັ້ນມາເບິ່ງເນາະ ຄົນທີ່ຈະລວຍຄືນັກປິດການຂາຍເນາະ ຄົນທີ່ຈະບໍ່ລວຍກໍຄືນັກຂາຍທຳມະດາເນາະ. ມາເບິ່ງເດີ ກໍຄືນັກປິດການຂາຍກໍຄືໝໍຫັ້ນແຫຼະ. ເຈົ້າສັງເກດໄໝ ຄົນໄປຫາໝໍປັບນີ້ ໝໍບໍ່ໄດ້ເວົ້າຫຼາຍເດ້. ຕົວຢ່າງເນາະ ຄົນໄຂ້ໄປຫາໝໍປຶບນີ້ ຄົນເວົ້າບໍ່ແມ່ນໝໍ ໝໍມີແຕ່ຖາມ. ໝໍຈະເຮັດໜ້າທີ່ຖາມ ຖາມ ຖາມ ຖາມຫາ ເຈົ້າເປັນຫຍັງ ເຈົ້າມີບັນຫາຫຍັງ ເຈົ້າມີອາການຫຍັງ ເປັນຈັກມື້ ເປັນຈັກວັນ ເປັນຈັກເດືອນ ຜ່ານມານີ້ມີປະສົບການຮັກສາຫຍັງແລ້ວ ຮັກສາແລ້ວດີຈັ່ງໃດ ເຈົ້າໄປກິນຫຍັງຜິດບໍ່ ນັ້ນບໍ່ ນັ້ນບໍ່ ເຂົາຈະຖາມ ຖາມ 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 ຖາມເພື່ອຫຍັງ? ຖາມເພື່ອເອົາຂໍ້ມູນ. ພໍໄດ້ຂໍ້ມູນປຶບແລ້ວ ເຂົາມີໜ້າທີ່ແກ້ຄຳຖາມທີ່ເຂົາຄາໃຈມາ ທີ່ເຂົາຕ້ອງການຮັກສາ. ສຸດທ້າຍມາ ເຈົ້າມີແຕ່ ອື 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 ຈ່າຍເງິນ ຈ່າຍເງິນ ຈ່າຍເງິນ. ບໍ່ຮູ້ວ່າຊິດີສ່ຳໃດບໍ່ຈັກ ແຕ່ຈ່າຍເງິນ ແຕ່ຈ່າຍເງິນແບບບໍ່ມີການຕໍ່ລາຄາ. ມີໃຜບໍ່ໄປຕໍ່ລາຄາໝໍ? ບໍ່ມີ. ສະນັ້ນສັງເກດແບບ ນັກການຕະຫຼາດກໍຄືໝໍ ນັກປິດການຂາຍກໍຄືໝໍຜູ້ນີ້ແຫຼະ. ເຂົາຈະຟັງຫຼາຍກວ່າເວົ້າ ຫຼາຍກວ່າອະທິບາຍເນາະ. ຖາມ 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 ຟັງ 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 ຖາມ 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 ຟັງ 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 ແລ້ວກະມີໜ້າທີ່ແກ້ບັນຫາ ແກ້ທີ່ເຂົາເປັນ ແກ້ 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 ກໍໄດ້ເງິນ ລວຍເດີ. ອັນນີ້ຄືເອີ້ນວ່ານັກການຕະຫຼາດ ຫຼືວ່ານັກປິດການຂາຍ. ສ່ວນຄົນຂາຍນີ້ ເວົ້າຫຼາຍກວ່າຖາມ. ໄປຮອດປຶບ ໂອ້ ສະບາຍດີແມ່ ລູກມາຂາຍໂຕນີ້ດີນັ້ນນີ້ ເວົ້າຢູ່ຫັ້ນ ສຸດທ້າຍເວົ້າ ເວົ້າຈົນເມື່ອຍຄໍ ຈົນຈະເປັນເລືອດໝົດແລ້ວ ບໍ່ໄດ້ຂາຍ. ເຫັນບໍ່? ແລ້ວມານັ່ງຈົ່ມ ໂອ້ຍ ຂາຍກໍບໍ່ໄດ້ ເວົ້າຈົນເມື່ອຍ ເວົ້າຈົນຄໍແຕກ ຄໍແຕກ ເລືອດຈົນອອກມາ ຍັງບໍ່ໄດ້ຂາຍ. ຕາຍແລ້ວ ສົງໄສເຂົາບໍ່ເໝາະກັບອາຊີບນີ້. ບໍ່ແມ່ນທ່ານ ທ່ານບໍ່ຮູ້ຈັງຫວະມັນ. ບໍ່ຮູ້ຈັງຫວະມັນ ກໍຄືໝໍແຫຼະ. ອ້າວ ທ່ານລອງໄປໃຫ້ໝໍຖືຢາໃນໂຮງໝໍໄປອະທິບາຍໃຫ້ຄົນປ່ວຍຟັງ ແຕ່ລະຄົນດີນັ້ນນີ້ ກໍບໍ່ໄດ້ຂາຍຄືກັນ. ຂອງແນວຄົນທີ່ເຂົາບໍ່ໄດ້ຕ້ອງການເນາະ ເຂົາບໍ່ໄດ້ຢາກຮູ້ນະ ເຂົາຢາກເຊົາ ຢາກແກ້ບັນຫາ. ທຸກຄົນນີ້ຍອມຈ່າຍເງິນເພາະຢາກແກ້ບັນຫາ. ຍອມຈ່າຍເງິນມາເພາະຂ້ອຍຢາກແກ້ບັນຫາເທົ່ານັ້ນເດ້. ຂ້ອຍບໍ່ໄດ້ຕ້ອງການຢ່າງອື່ນເລີຍ ຂ້ອຍບໍ່ໄດ້ຕ້ອງການຮູ້ຫຍັງນະ. ຄົນຢາກຮູ້ຂໍ້ມູນຕ່າງໆ ມີແຕ່ຄົນຢາກເຮັດທຸລະກິດນຳເຮົາແລ້ວໄປຂາຍຕໍ່ ແມ່ນບໍ່ທ່ານ? ມັນດີຫຍັງນີ້ເອື້ອຍ? ສະບູນດີຫຍັງເອື້ອຍນີ້? ເຊຣັມມັນດີຫຍັງເອື້ອຍ? ອັນນີ້ມັນດີຫຍັງເອື້ອຍ ຫຍັງເອື້ອຍ? ເຂົາຖາມຫຼາຍປານນັ້ນ ສະແດງວ່າເຂົາຢາກໄປບອກຕໍ່. ເອົາເອກະສານໃຫ້ຂ້ອຍແດ່ນະ ຂ້ອຍຊິໄປບອກເອື້ອຍຂ້ອຍນຳ ວ່າເອື້ອຍຂ້ອຍມີແຕ່ຝ້າ ເອື້ອຍຂ້ອຍມີແຕ່ສິວ ນ້ອງຂ້ອຍກັບຜູ້ນັ້ນກັບອັນນັ້ນອັນນີ້. ໂອ້ຍ ຕີນແຕກກໍເຕັມເບິດເລີຍ ຄົນບ້ານຂ້ອຍນີ້ ຕີນແຕກກໍມີ. ຕີນແຕກເຈົ້າຊິຮັກສາຈັ່ງໃດໃຫ້ມັນເຊົາເນາະ? ນີ້ຮັກສາຕີນແຕກ ເຫັນບໍ່? ຮັກສາຕີນແຕກ. ເຂົາຫັ້ນຢາກຮູ້ຂໍ້ມູນເພາະຫຍັງ? ເພາະວ່າເຂົາຢາກໄປບອກຕໍ່ເດ້ທ່ານ. ແຕ່ວ່າຄົນທີ່ມາຫາໝໍນີ້ ເຂົາບໍ່ໄດ້ຢາກໄປບອກຕໍ່ ເພາະຄົນມາຫາໝໍ ສະນັ້ນເຂົາຢາກເຊົາ. ເໝືອນກັນເດີທ່ານເດີ. ສະຫຼຸບເລີຍວ່າ ຖ້າເຮົາຢາກຂາຍໄດ້ຂາຍດີ ໃຫ້ເຮົາເຮັດຕົວເໝືອນໝໍ ເໝືອນດັອກເຕີ ຖາມຫຼາຍກວ່າເວົ້າເນາະ. ຖາມໄດ້ຂໍ້ມູນ ຂໍ້ມູນ ຂໍ້ມູນ ຂໍ້ມູນແລ້ວ ເວົ້າແຕ່ເລື່ອງແກ້ບັນຫາບາດນີ້. ແກ້ນີ້ ຂ້ອຍຊິແກ້ເຈົ້າຈັ່ງຊີ້ເດີ ເຈົ້າເປັນນີ້ ແກ້ດ້ວຍວິທີນີ້ ແກ້ດ້ວຍວິທີນີ້ ນີ້ ນີ້ ດ້ວຍຜະລິດຕະພັນຕົງນີ້ ຖ້າເປັນຝ້າເປັນຫຍັງນີ້ ນີ້ ຈັ່ງຊີ້ເລີຍນີ້ ນີ້. ຖ້າຢາກດີຢາກຫາຍຕ້ອງໃຊ້ເດ້ ໃຊ້ຕາມທີ່ໝໍບອກເຮົານີ້ແຫຼະ ໝໍ ເຮົາໝໍ ໝໍ ເຮົາເປັນໝໍ ເຂົ້າໃຈບໍ່? ນີ້ໃຊ້ຕາມຂ້າພະເຈົ້າບອກເດ້ວ່າຊັ້ນ ຕາມໝໍບອກ ໃຊ້ຕາມນີ້ ບໍ່ມີພາດ. ເໝືອນຂ້າພະເຈົ້າໄປນຳສະເໜີ ຄືຈັ່ງໄປສາລະວັນນີ້ ຂາຍຢາດີດີ ໄປຍັງຂາຍຢາດີ ບອກເລີຍວ່າ ຄັນແມ່ຢາກເຊົາ ແມ່ຕ້ອງໃຊ້ຄືລູກບອກເດ້ ເພາະວ່າລູກເປັນຄົນຂາຍ ລູກເປັນມືອາຊີບ ລູກເປັນຄົນນຳມາໃຫ້ແມ່ໃຊ້ ແມ່ບໍ່ຕ້ອງໄປຟັງຂ້າງເຮືອນຂ້າງບ້ານເດ້. ຂ້າງເຮືອນຂ້າງບ້ານນີ້ ເຈົ້າກິນສາມເມັດນີ້ ມັນກໍບອກວ່າ ໂອ້ຍ ບໍ່ດີດອກ ຂ້ອຍກິນມາຫຼາຍແລ້ວ ເຜີໆນີ້ຄືກັນນີ້ແຫຼະ ຄືກັນນີ້ແຫຼະ. ຄືກັນອີ່ຫຍັງ? ເອົາມາໃຫ້ເບິ່ງ. ໂອ້ຍ ເມັດແຄບຊູນນີ້ນາ ເມັດແຄບຊູນຄືກັນ ບໍ່ແມ່ນສີດຽວກັນນະ ມັນເປັນແຄບຊູນຊຸບດ້ວຍກັນຊື່ໆນີ້ນະ ມັນກໍວ່າຄືກັນແຫຼະ ໄອ້ຄົນເຂົາບໍ່ຈັກຫຍັງຫັ້ນນະ. ໄປຟັງຄົນຂ້າງເຮືອນ ທ່ານບໍ່ໄດ້ດີຂຶ້ນເດ້. ເຈົ້າຕ້ອງຟັງຜູ້ເຂົານຳສະເໜີ ຜູ້ເຂົາໃຊ້ເອງແລ້ວ ຜູ້ເຂົາຮູ້ ຟັງມືອາຊີບ ຟັງດັອກເຕີຕົວະ ບໍ່ແມ່ນໄປຫາໝໍແລ້ວ ໄປຫາໝໍແລ້ວ ໝໍຊິສັກຢາ ໝໍ ຂ້ອຍວ່າບໍ່ສັກກໍໄດ້ ສັກກໍບໍ່ເຊົາດອກ ຂ້ອຍສັກດູແລ້ວ ມັນຈະເຊົາແທ້ຫວາ. ຂ້ອຍເຄີຍສັກກໍໄດ້ໝໍ ຂ້ອຍເຄີຍສັກແລ້ວ ອາທິດກ່ອນຂ້ອຍກໍສັກຢານີ້ແຫຼະ ມັນບໍ່ເຊົາ ມັນຢາຄົນລະໂຕເນາະ ມັນສັກຄືກັນໄດ້ຈັ່ງໃດ ກໍຢາສັກເດ້ໝໍ ເນຍ. ໄອ້ຄົນທີ່ມັນ ເຫັນບໍ່ ໄອ້ຄົນທີ່ມັນບໍ່ຢາກເສຍເງິນ ທີ່ມັນບໍ່ຮູ້ຫຍັງເນາະ. ສະນັ້ນ ຖ້າຢາກເຊົາຢາກດີ ໃຫ້ຟັງຜູ້ເຂົາເປັນມືອາຊີບ ກໍຄືພວກທ່ານເປັນມືອາຊີບ ທ່ານກໍທຳຕົວເປັນໝໍ ຖາມ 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 ເໝືອນເຮົາໝໍ ທ່ານສັງເກດໝໍນະ ກັອບປີ້ໝໍໄປໂລດ. ໝໍນີ້ເຂົານັ່ງຖ້າເຈົ້າ ເຈົ້າມານັ່ງອະທິບາຍໃຫ້ເຂົາຟັງ ເປັນຫຍັງມາ ເຈັບໃດ ປວດໃດ ເວົ້າ ຖາມ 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 ຮູ້ແລ້ວກໍມີແຕ່ນຳສະເໜີ ນຳສະເໜີ ແກ້ດ້ວຍໂຕນີ້ເດີ ແກ້ດ້ວຍໂຕນີ້ເດີ ເອົາໂຕນີ້ໄປແກ້ ເອົາໂຕນີ້ໄປແກ້ເດີເອື້ອຍເດີ. ອັນນີ້ ໂຕນີ້ໃຊ້ຈັກໂມງ ອັນນີ້ໃຊ້ຈັກໂມງ ຈັກໂມງ ເຫັນບໍ່ ເໝືອນເຮົາໄປຊື້ຢາ ເຂົາບອກໂລດວ່າ ຢາໂຕນີ້ກິນຈັກເມັດ ຈັກເມັດ ຈັກເມັດ ເຮົາກໍຈ່າຍເງິນແລ້ວກໍມາເສີຍຈາກຮ້ານຂາຍຢາ. ມີໃຜໄປນັ່ງສໍ້ຜູ້ຄົນຂາຍຢາ? ບໍ່ມີເດ້. ເຮົາຢາກແກ້ບັນຫາກໍຍ່າງໄປເໝືອນກັນ ນີ້ເໝືອນກັນ ເຮົານຳສະເໜີຕົວແກ້ບັນຫາເຂົາ ຖາມ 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 ຖາມ. ທຸລະກິດເຄືອຂ່າຍເໝືອນກັນທ່ານ ຄົນນີ້ປ່ວຍທຸລະກິດເຄືອຂ່າຍຫຼາຍເດີ ເວົ້າໃຫ້ຟັງ ປ່ວຍທຸລະກິດເຄືອຂ່າຍຫຼາຍຫຼາຍ ເຮັດແລ້ວບໍ່ໄດ້ເງິນ. ໂອ້ຍ ຄືກັນນັ້ນແຫຼະ ມັນວ່າ. ຄືກັນຈັ່ງໃດ? ຖາມກ່ອນ ເຂົ້າໃຈບໍ່? ຄືກັນຈັ່ງໃດ? ໂອ້ຍ ຈັ່ງໃດຄືກັນນັ້ນແຫຼະ. ເອົາຊີ້ ເຈົ້າເວົ້າສູ່ຂ້ອຍຟັງ ຄັນມັນຄືກັນເປະນີ້ ຂ້ອຍຊິຈ່າຍເງິນໃຫ້ເຈົ້າ ຄ່າມັນຄືກັນ. ແຕ່ຄັນມັນບໍ່ຄືກັນເປະນີ້ ເອື້ອຍຊິຈ່າຍເງິນໃຫ້ຂ້ອຍບໍ່? ເຂົ້າໃຈບໍ່? ບໍ່ຫານເວົ້າ ມັນຢ້ານເສຍເງິນ ເຂົ້າໃຈບໍ່? ຄົນມັນເວົ້າວ່າຊັ້ນແຫຼະ ມັນບໍ່ຮູ້ຫຍັງ ເຂົ້າໃຈບໍ່? ຄືກັນ ເຮີ້ຍ ເຈັງໝົດແລ້ວ ຜູ້ໜຶ່ງຂາຍໄຮ່ ຜູ້ໜຶ່ງຂາຍນາ ຜູ້ໜຶ່ງຂາຍສວນ ຜູ້ໜຶ່ງກໍ ເຫັນບໍ່ ເຮືອນຊານເປັນໜີ້ເປັນສິນ ຜົວຈົນມີເມຍນ້ອຍພຸ້ນ ຜົວກໍມີເມຍນ້ອຍ ເພາະໄປນຳບໍລິສັດເຄືອຂ່າຍແຫຼະ ທຸກຍາກໄຮ້ ຜູ້ນັ້ນມີແຕ່ເສຍ ມີແຕ່ເສຍ. ມັນວ່າຄືກັນ ຄືກັນ ຄືກັນຈັ່ງໃດບັດນີ້? ເຫັນບໍ່? ຄົນນີ້ປ່ວຍເຄືອຂ່າຍຫຼາຍ. ສະນັ້ນ ເຮົາຫັ້ນຢ່າຊິໄປຕັ້ງໃຈແຕ່ຕ້ອງໄປເວົ້າ ອະທິບາຍ ອະທິບາຍ ຢ່າຟ້າວ ເຂົາວ່າ ບໍ່ຕ້ອງໄປອະທິບາຍຢ່າງດຽວເນາະ. ຖາມເຂົາວ່າເຂົາເຈັບຫຍັງມາກ່ອນບໍ່ ປວດ ເຂົາປ່ວຍເຄືອຂ່າຍ ເຂົ້າໃຈບໍ່? ພະຍາດເຄືອຂ່າຍ ກໍເໝືອນເຂົາເຈັບເປັນຕັບມາ ເຮົາຕ້ອງຖາມວ່າເຈັບມາຈັກເດືອນຈັກປີ ເໝືອນເຮົາເປັນແພດ ເຮົາຖາມອາການກ່ອນ. ນີ້ຄືກັນ ຖາມເລີຍ ເຂົາປ່ວຍມາຈັກປີແລ້ວເຄືອຂ່າຍນີ້ ແຕ່ກ່ອນເຈົ້າເຮັດອີ່ຫຍັງ? ອໍ ແລ້ວກໍເຈົ້າເຮັດຜ່ານມາເປັນແບບນີ້ ແລ້ວເຈົ້າເຮັດຈັ່ງໃດ? ແລ້ວເຈົ້າຢາກໄດ້ຫຍັງ? ເຈົ້າຢາກໄດ້ຫຍັງນຳບໍລິສັດເຂົາ? ເຂົາວ່າຢາກລວຍນັ້ນໂນ່ນນີ້ ແລ້ວເຂົາລວຍຈັ່ງໃດ ເຈົ້າຈັກບໍ່? ເຂົາວ່າລວຍແຜນນັ້ນ ເຈົ້າເອົາອະທິບາຍສູ່ຂ້ອຍຟັງເບິ່ງ. ມັນເວົ້າບໍ່ເປັນດອກ ໄອ້ພວກມັນລົ້ມເຫຼວຫັ້ນນະ ບໍ່ຈັກຊ້ຳ ມີແຕ່ຢາກໄດ້ເດ້ ມັນບໍ່ແມ່ນ ມັນປ່ວຍ ເຂົ້າໃຈບໍ່? ພໍຮູ້ຈັກມັນປ່ວຍຫຍັງແລ້ວກໍນຳສະເໜີ ໂອ້ ເຈົ້າຢາກໄດ້ແບບນີ້ ເຈົ້າຢາກໄດ້ເງິນແບບນີ້ແບບນີ້ ແລ້ວເຈົ້າຢາກໄດ້ເງິນ ເຂົາວ່າວັນລະພັນເຖິງວັນລະ 2-3 ໝື່ນບາດບໍ? ໂອ້ ບັດນີ້ເຈົ້າໄດ້ຈັ່ງໃດລະບັດນີ້? ໂອ້ຍ ບໍ່ໄດ້ເດ້ ແລ້ວເຈົ້າບໍ່ໄດ້ເພາະອີ່ຫຍັງ? ບໍ່ໄດ້ເພາະວ່າອີ່ຫຍັງ? ມັນບໍ່ມີຄົນຊື້ນຳນາ ສະແດງວ່າຜິດນຳບໍລິສັດ ຫຼືວ່າເຮົາຫາລູກຄ້າບໍ່ໄດ້ ບັດນີ້ເຮົາຖາມເດ້ບັດນີ້ ແຮະ ກໍເຮົາຫາບໍ່ໄດ້ ແຕ່ສຸດທ້າຍຈະໂທດບໍລິສັດຜິດບໍ່ບັດນີ້? ເຂົາຖາມຈິງໆເດ້ ເຂົາອັນນີ້ເປັນຄົນຜິດ ມັນບໍ່ແມ່ນບໍລິສັດເຂົາດອກ ບໍລິສັດໄດ້ດີໝົດແຫຼະ ຕ່າງແຕ່ເຮົາເຮັດບໍ່ໄດ້. ບັດນີ້ພໍກໍຮູ້ຈັກປ່ວຍແລ້ວບັດນີ້ ຖ້າມັນມີວິທີໜຶ່ງເດ້ບັດນີ້ ທີ່ແບບວ່າ ນັ້ນ ເຈົ້າລວມຄົນໃຫ້ຢ່າງດຽວນະ ເວົ້າຄົນໃຫ້ຢ່າງດຽວ ບໍລິສັດໄປເຮັດເອງ ເຈົ້າໄດ້ເງິນຄ່ານາຍໜ້າເລີຍນີ້ ດີບໍ່? ຢາກໄດ້ບໍ່ແນວນັ້ນ? ເວົ້າຖາມ ຖາມ ຖາມ ເຂົາ ໂອ້ ຄັນມີຈັ່ງຊັ້ນກໍດີແລ້ວ ດີແລ້ວ ຄືຂ້າພະເຈົ້າລົງ ຂ້າພະເຈົ້າຈະຖາມເດ້ ເອີ້ນວ່າ ເຮົານີ້ຄັນຢາກແນະນຳເປັນແບບ professional ເປັນແບບມືອາຊີບເດີທ່ານເດີ ຖາມ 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 ຖາມຈົນມັນຕັນ ແຕ່ຢ່າໃຫ້ເຂົາຮູ້ສຶກເສຍໜ້າເດ້ ບໍ່ແມ່ນຖາມມັນຕັນໃຫ້ຮູ້ສຶກ ໂອ້ຍ ກູແພ້ຕົວນີ້ ກູຖືກໂຈມຕີ ກູຖືກຍັດເຂົ້າມຸມແລ້ວນີ້ ຖ້າເຂົາຮູ້ສຶກເຂົາແພ້ປຶບ ເຂົາຊິຊັງເຮົາເດ້. ສະນັ້ນ ຢ່າຊິປ່ອຍໃຫ້ເຂົາຮູ້ສຶກວ່າເຂົາອາຍ ຮູ້ສຶກວ່າ ເຮົາຮູ້ຈັກຊິຕອບໄດ້ແລ້ວ ແລ້ວກໍເຮົານີ້ຊິໄປຊ່ອຍເຂົາຈັ່ງໃດ ແກ້ໄຂຈັ່ງໃດເນາະ ແກ້ໄຂຈັ່ງໃດ ລອງເບິ່ງ ເຮັດນຳກັນເບິ່ງ ຖ້າບໍ່ໄດ້ຫຍັງກໍຈັ່ງຄ່ອຍວ່າກັນໃໝ່ ບໍ່ໄດ້ເສຍຫາຍຫຍັງດອກຫັ້ນນະ ຖ້າວ່າໄດ້ເບິ່ງ ເຮົາກໍພາເຂົາເຮັດບັດນີ້ ມັນກໍເປັນໄປໄດ້ ເຫັນບໍ່? ສະນັ້ນ ຄືຢ່າງຂ້າພະເຈົ້າແລ້ວມາເຮັດບໍລິສັດເພັດເມືອງລາວ ແລ້ວກໍຕ້ອງໃຊ້ວິທີນີ້ໃນການເຈລະຈາຄົນເໝືອນກັນ ໄປຄຸຍກັບຄົນເກົ່າແຕ່ລະຄົນ ກໍເໝືອນກັນ ເຂົາປ່ວຍມາຫຼາຍແລ້ວ ຕອນຂ້າພະເຈົ້າໄປເຮັດບໍລິສັດອື່ນໆນີ້ ທີມງານເກົ່າມັນກໍໄປຍ້າຍບໍລິສັດ ຈະວ່າຈັກບໍລິສັດລະ ເປັນ 10 ບໍລິສັດກໍມີເນາະ. ຟັງເຈົ້າເວົ້ານີ້ມ່ວນອ້າຍ ຫ້ວຍ ຊິບໍ່ໄດ້ເອົາສາດເອົາໝອນມານອນນຳກັນບໍ່ບຽດເດີນີ້ ເອົາມາຟັງເບິດຄືນ. ໂອ້ຍ ເນາະ ໂອເຄ ອັນນີ້ເວົ້າສູ່ຟັງວ່າ ຄຳວ່າມືອາຊີບເນາະ ຫຼືວ່ານັກການຕະຫຼາດ ກັບນັກຂາຍທຳມະດາຕ່າງກັນຈັ່ງໃດ? ນັກຂາຍທຳມະດາຄືມີແຕ່ຢາກເວົ້າ ເວົ້າ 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 ກະຫາຍການເວົ້ານະ ມຶງມານັ່ງຟັງກູອະທິບາຍຢ່າງດຽວ ເວົ້າ ອະທິບາຍ ອະທິບາຍ ອະທິບາຍຢ່າງດຽວ ຈົນຜູ້ຟັງງໍເຂົ້າ ງໍເຂົ້າ ຜູ້ຟັງບໍ່ຢາກຟັງນີ້ ກໍຈົບແລ້ວເດ້ ເວົ້າເຖິງວ່ານະ. ສະນັ້ນຄົນເຮົານະ ສ່ວນຫຼາຍຄົນເຮົາເນາະ ຕາມຈິດຕະວິທະຍາຈິງໆນີ້ ຄົນເຮົາມີແຕ່ໃຜກໍຢາກເວົ້າເລື່ອງຂອງເຈົ້າຂອງເອງເດີ. ທ່ານລອງສັງເກດເບິ່ງເດີ ມື້ອື່ນລອງສັງເກດເລີຍເດີ. ເວລາທ່ານໄປລົມກັບໝູ່ເດີ ນັ່ງເຂົ້າໃນວົງສົນທະນານີ້ ເຊື່ອນີ້ ຜູ້ໃດກໍເວົ້າເລື່ອງຂອງເຈົ້າຂອງ ບໍ່ມີໃຜເວົ້າເລື່ອງຜູ້ອື່ນ ຍົກເວັ້ນແບບເວົ້າພື້ນ. ຄັນຜູ້ໃດເວົ້າພື້ນເກັ່ງຫັ້ນຕ່າງຫາກ ແຕ່ສ່ວນຫຼາຍຄົນອາດຈະເວົ້າ ໂອ້ຍ ມື້ນີ້ໄປນັ້ນໄປນີ້ ເມື່ອຍນະ ຂ້ອຍໄປນັ້ນໄປນີ້. ອ້າວ ບໍ່ເຊື່ອກໍລອງຊວນເວົ້າພື້ນກໍໄດ້. ອ້າວ ຊວນເວົ້າພື້ນຜົວເດີ ຊວນເວົ້າພື້ນຜົວນີ້ນະ ແຕ່ລະຄົນທີ່ມານັ່ງລ້ອມວົງຫັ້ນນະ ເຊື່ອນີ້ຍາດກັນເວົ້າພື້ນຜົວເຈົ້າຂອງ. ບໍ່ແມ່ນວ່າເຈົ້າເວົ້າເຂົາຊິຟັງ ບໍ່ແມ່ນເດ້. ຕົວຢ່າງວ່າ ໂອ້ຍ ຜົວນີ້ແຕ່ລະມື້ນີ້ມີແຕ່ໄປກິນເຫຼົ້າ ຈັກຊິເຮັດຈັ່ງໃດ ຈັ່ງຊັ້ນ. ເຮົາເວົ້າໄປນະ ເຮົາເວົ້າ ກຳລັງເວົ້າໄປຄຳໜຶ່ງປຶບ ມັນຊິມີຄົນທີສອງເຂົ້າມາໂລດເນາະ. ຄົນສອງເຂົ້າມາ ໂອ້ຍ ມັນມີແຕ່ຜົວເຈົ້າ ຜົວຂ້ອຍກໍຄືກັນ ເວົ້າກໍບໍ່ຟັງ ມັນວ່າ. ມັນເອົາຜົວມັນມາເວົ້າແລ້ວບາດນີ້. ຜູ້ທີສາມມາ ເອີຍ ໃຄຕິຜົວເຈົ້າກິນເຫຼົ້າ ຜົວຂ້ອຍຕິດຮອດໄພ້. ຄືແຕ່ລະຄົນນີ້ ມັນຈະຢາກເວົ້າແຕ່ເລື່ອງຂອງເຈົ້າຂອງເນາະ ມັນຈະບໍ່ຢາກຟັງຂອງຄົນອື່ນ ບໍ່ຢາກເວົ້າເລື່ອງຂອງຜູ້ອື່ນ. ອັນນີ້ຄືຄົນທຳມະດາ ໃຫ້ເຂົ້າໃຈວ່າຄົນທຳມະດາ. ສະນັ້ນເນາະ ຂາຍຂອງເໝືອນກັນ ທີ່ເຮົາຂາຍບໍ່ໄດ້ ເພາະເຮົາຢາກເວົ້າແຕ່ຂອງເຮົາ ຢາກເວົ້າ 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 ໄດ້ຈົບແລ້ວກໍໜີ ເວົ້າຈົບແລ້ວກໍໜີ. ມັນເໝືອນເຮົາໄປຂາຍຂອງ ເໝືອນຫວຽດໄປຂາຍຂອງ ເໝືອນຈີນໄປຂາຍຂອງຈັ່ງຊີ້ນະ ເຂົາຂາຍແລ້ວກໍຈົບໄປ ເຂົາມອງແນວນັ້ນ ເຂົາເຫັນບໍ່ເຫັນຄ່າ ເພາະໃຜກໍເປັນລັກສະນະດຽວກັນ. ສະນັ້ນ ເຮົາຕ້ອງແກ້ໃໝ່ເດີ ເຮັດເໝືອນດັອກເຕີ ເຮັດເໝືອນໝໍ ໄປຟັງບັນຫາເຂົາ ແລ້ວກໍຖາມບັນຫາເຂົາ ແລ້ວກໍເຂົາຈະແກ້ບັນຫາຕົວໃດ ຮູ້ຈັກບັນຫາ ແລ້ວກໍຂະຢີ້ບັນຫາໃຫ້ເຂົາຢ້ານ ແລ້ວກໍແກ້ດ້ວຍຜະລິດຕະພັນຂອງເຮົາບາດນີ້. ເອົາຜະລິດຕະພັນຂອງເຮົານີ້ໃສ່ເຂົ້າໄປໂລດ ໃສ່ເຂົ້າໄປປຶບ ແລ້ວກໍເວົ້າແຕ່ເລື່ອງເຂົາງາມ ເຂົາຊິງາມຈັ່ງຊີ້ ເຂົານີ້ ເວົ້າແຕ່ເລື່ອງເຂົາ ເຂົາໄດ້ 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 ເຂົາໄດ້. ເຊື່ອນີ້ ທຸລະກິດເໝືອນກັນ ໂອ້ຍ ແຕ່ກ່ອນນີ້ ຄູ່ໜຶ່ງນີ້ 500 ຂ້ອຍໃຊ້ມາ ດຽວນີ້ມີແຕ່ຄູ່ໜຶ່ງ 450 ສາມອັນ 450 ບາດເດີ. ຄັນຊື້ຄູ່ໜຶ່ງ ຄູ່ໜຶ່ງນີ້ 500 ເນາະ ແຕ່ຄັນວ່າເຮົາຊິແບບຊື້ສາມອັນນີ້ 450 ບາດ ເຂົາຫຼຸດລົງໃຫ້ບັກຫຼາຍ ເພື່ອ ແຕ່ເຮົາໄດ້ບັດສ່ວນລົດພ້ອມ. ບັດສ່ວນລົດ ເວລາເຮົາເປັນອັນນັ້ນ ເຮົາໄດ້ບັດສ່ວນລົດແລ້ວນະ ເຮົາສາມາດຊື້ສິນຄ້າໄດ້ຕະຫຼອດຊີວິດເລີຍບາດນີ້. ຄືສິນຄ້າອີ່ຫຍັງກໍໄດ້ ບໍ່ມີແຕ່ສະບູໃດ ຫຼາຍອັນ ຊື້ຫຍັງກໍໄດ້. ເຮົາຢາກຊື້ມາຂາຍ ເຮົາກໍໄດ້ກຳໄລ ຢາກຊື້ມາໃຊ້ ເຮົາກໍໄດ້ສ່ວນລົດບັກຫຼາຍໆ ແລ້ວກໍໄດ້ເງິນຄືນພ້ອມ. ຫັ້ນ ເວົ້າຈັ່ງຊີ້ກໍໄດ້ເດີ ເວົ້າເປັນແບບບັດສ່ວນລົດກໍໄດ້. ໂອເຄເນາະ ໂຕນີ້ເຂົ້າໃຈບໍ່? ຄັນເຂົ້າໃຈແລ້ວ ຂໍຫົວໃຈລັວໆແດ່ທຸກທ່ານ ຂໍຫົວໃຈລັວໆແດ່ ວ່າເຂົ້າໃຈແບບໃດ ບໍ່ເຂົ້າໃຈຈັ່ງໃດ ລັວໆມາເລີຍເດີທ່ານເດີ. ອັນນີ້ຄືຄຸຍໃຫ້ຟັງເລື່ອງລາວຂອງຄຳວ່າ ນັກການຕະຫຼາດກັບນັກຂາຍທຳມະດາເນາະ. ໂອເຄ ຫວັງວ່າທ່ານຊິເອົາໄປໃຊ້ເດີ. ແລະຕໍ່ມາ ບັດນີ້ຊິເວົ້າໃນຫົວຂໍ້ຄຳວ່າ ທຸລະກິດເຄືອຂ່າຍກັບທຸລະກິດຂາຍຕົງຕ່າງກັນຈັ່ງໃດ? ບໍ່ແມ່ນອັນດຽວກັນເດ້ທ່ານເນາະ. ທຸລະກິດເຄືອຂ່າຍກັບຂາຍຕົງບໍ່ແມ່ນອັນດຽວກັນເດີ ຄົນລະອັນກັນ. ທຸລະກິດຂາຍຕົງຄືການເອົາສິນຄ້ານີ້ເນາະ ສິນຄ້າຈາກບໍລິສັດນີ້ ໄປຕົງຫາລູກຄ້າເລີຍ. ເຮົາເຮັດຕົງກັບບໍລິສັດ ແລ້ວເອົາສິນຄ້າຈາກບໍລິສັດທີ່ເຮົາຕົງມາ ແລ້ວໄປຕົງກັບລູກຄ້າຕໍ່ເນາະ. ໝາຍຄວາມວ່າ ນີ້ຄືຈັ່ງສິນຄ້າບີໂຟເມນີ້ເປັນສິນຄ້າຂາຍຕົງ ໝາຍຄວາມວ່າມັນບໍ່ມີຂາຍຂ້າງນອກ ເຂົ້າໃຈບໍ່? ມັນບໍ່ມີຂາຍ ຄືມາມ່າ ປາກະປ໋ອງ ເປັບຊີ ໂຄລາ ຈັ່ງຊີ້ນີ້ ເຮົາເຮັດຂາຍຕົງບໍ່ໄດ້ ເພາະມັນມີທົ່ວໄປ ເຂົ້າໃຈບໍ່? ຄຳວ່າຂາຍຕົງໝາຍວ່າເຮົານີ້ນະ ເອົາຕົງຈາກບໍລິສັດນີ້ນະ ຄືເຮົານີ້ເອົາສະບູບີໂຟເມ ເຫັນບໍ່? ເຮົາຕົງຈາກບໍລິສັດເພັດເມືອງລາວ ແລະໄດ້ໄປແລ້ວປັບນີ້ ບໍ່ໄດ້ຜ່ານຄົນກາງ ບໍ່ໄດ້ຜ່ານຄົນຂາຍສົ່ງຂາຍຍ່ອຍ ບໍ່ໄດ້ຜ່ານຫຍັງເລີຍ. ຈາກບໍລິສັດນີ້ສົ່ງໃຫ້ເຮົາໂດຍຕົງປຶບ ແລ້ວເຮົາໄດ້ມາຂອງມາປັບ ເຮົາກໍເອົາໄປຕົງໃຫ້ລູກຄ້າເລີຍ ແລ້ວກໍເກັບເງິນເປັນຄ່າການຕະຫຼາດເລີຍ ເອີ້ນວ່າທຸລະກິດຂາຍຕົງ. ເຂົ້າໃຈເນາະ? ເຮົາໄດ້ຄ່າການຕະຫຼາດຕົງເລີຍ. ອັນນີ້ຄືຢ່າງບໍລິສັດເພັດເມືອງລາວເຮົານີ້ ສິນຄ້າບີໂຟເມນີ້ ແບຣນບີໂຟເມ ຄືແບຣນຂາຍຕົງເນາະ ຄືເຮົາຕົງຈາກບໍລິສັດ ແລ້ວໄປຕົງຕໍ່ລູກຄ້າເລີຍ. ໂດຍທີ່ບໍ່ມີພໍ່ຄ້າຄົນກາງມາອີກ, ມີຈາກໂຮງງານມາຕົງກັບບໍລິສັດຂົນສົ່ງ ແລ້ວໄປສົ່ງໃຫ້ຮ້ານຄ້າຂາຍຍ່ອຍ, ຂາຍຍ່ອຍຈັ່ງກະຈາຍໃນຮ້ານເຮົາໄປຊື້ ຄື M150 ມີໄວໆ ຕ່າງໆໃນຕະຫຼາດ ຄືເອີ້ນວ່າບໍ່ແມ່ນຂາຍຕົງ, ເຂົ້າໃຈບໍ່? ຄັນຂາຍຕົງຄືຕ້ອງເປັນຜະລິດຕະພັນທີ່ສະເພາະເຈາະຈົງຂອງບໍລິສັດນັ້ນໆ ທີ່ແບບບໍ່ມີຂາຍບ່ອນອື່ນ ແລະເຮົານີ້ຕົງຈາກບໍລິສັດ ແລ້ວຂ້ອຍກໍເອົາຕົງຈາກບໍລິສັດນີ້ໄປຕົງກັບລູກຄ້າເລີຍ ບໍ່ມີຜ່ານຜູ້ໃດມາ ແລະຜົນປະໂຫຍດນີ້ໄດ້ຜົນປະໂຫຍດໂດຍຕົງເລີຍ. ນີ້ຄືເອີ້ນວ່າຂາຍຕົງເນາະ, ນີ້ຄືເອີ້ນວ່າສິນຄ້າຂາຍຕົງເນາະ. ສ່ວນລາຍໄດ້ເຮົາຊິໄດ້ຈາກໃສ? ລາຍໄດ້ຈາກການ active income ຈາກການ active ເປັນລາຍໄດ້ແບບ active income ຄືເຮົາເຮັດເອງ ທຳເອງ ຂາຍເອງ ສົ່ງເອງ ເຮົາໄດ້ເງິນເນາະ. ເຮົາເອົາໄປຂາຍ ເຮົາກໍໄດ້ກຳໄລຂາຍຍ່ອຍ ໄດ້ຈາກກຳໄລຂາຍຍ່ອຍ ຫຼືເຮົາຢາກຊື້ຈຳນວນຫຼາຍໄປຂາຍສົ່ງກໍແລ້ວແຕ່ ຄືເອີ້ນວ່າ ແຕ່ເຮົາຮັບຈາກບໍລິສັດໂດຍຕົງ ແລ້ວກໍສົ່ງຕໍ່ ນີ້ຄືເອີ້ນວ່າຂາຍຕົງ ເຂົ້າໃຈເນາະ. ສ່ວນເຄືອຂ່າຍບາດນີ້ ຄຳວ່າເຄືອຂ່າຍຄືເຮົາມີລາຍໄດ້ຈາກຄົນຈຳນວນມາກທີ່ເຮົາບໍ່ຮູ້ຈັກ ເຂົ້າໃຈບໍ່? ຖ້າເຮົາໄດ້ນຳຄົນຮູ້ຈັກຢູ່ຫັ້ນ ບໍ່ທັນແມ່ນເຄືອຂ່າຍໃດ. ຕົວຢ່າງຄືເຮົາແນະນຳມາ 10 ຄົນ ເຖົ້າ ກ ເຖົ້າ ຂ ເຖົ້າ ງ ເຖົ້າ ໜຶ່ງ ເຖົ້າ ສອງ ເຖົ້າ ສາມ ສີ່ ເຮົາແນະນຳເບິດ ແລ້ວເຂົາຊື້ ເຮົາໄດ້ນຳ ບໍ່ທັນແມ່ນເຄືອຂ່າຍ ຍັງເປັນຂາຍຕົງຢູ່ ເຂົ້າໃຈບໍ່? ເພາະເຮົາໄດ້ຈາກຄົນທີ່ເຮົາຮູ້ຈັກເດ້ ຜູ້ນີ້ກໍເຮົາຊວນມາ ຜູ້ນີ້ກໍເຮົາຊວນມາ ໝໍ ໜຶ່ງ ໝໍ ສອງ ໝໍ ສາມ ໝໍ ສີ່ ໝໍ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ ຂ້ອຍຊວນມາ 10 ຄົນນີ້ ເຂົາຊື້ ເຮົາໄດ້ນຳ ເພາະເຮົາແນະນຳເອງໂດຍຕົງນີ້ ຍັງເປັນຂາຍຕົງຢູ່ເດີ ແຕ່ເຮົາໄດ້ລິຂະສິດຈາກຄະແນນມັນຂຶ້ນມາຊື່ໆ ເພາະເຮົາໄດ້ຈາກຄົນທີ່ເຮົາຮູ້ຈັກເດ້. ບັດນີ້ຄຳວ່າເຄືອຂ່າຍກໍຄື ເຮົາເອົາ 10 ຄົນນີ້ນະ ເຂົ້າສູ່ລະບົບໂຮງຮຽນສອນທຸລະກິດ S35 ເນາະ. ລະບົບໂຮງຮຽນສອນທຸລະກິດ S35 ນີ້ ປັ້ນໆໆເຂົາ ແລ້ວກໍ 10 ຄົນຂະຫຍາຍໄປອີກ 10 ເປັນ 100 ຄົນ. ບັດນີ້ເຮົາຮູ້ຈັກ 10 ຄົນ ບັດ 100 ຄົນເຂົາຂະຫຍາຍໄປ ເຮົາບໍ່ຈັກ ແຕ່ເຮົາໄດ້ຄ່າບໍລິຫານເບິດຈາກ 100 ຄົນ ເອີ້ນວ່າໄດ້ຈາກເຄືອຂ່າຍ ເຂົ້າໃຈບໍ່? ອັນນັ້ນເອີ້ນວ່າທຸລະກິດເຄືອຂ່າຍ. ບັດນີ້ 10 ຄົນຂະຫຍາຍ 10 ໄດ້ 100 ຄົນ, 100 ຄົນຂະຫຍາຍ 10 ໄດ້ 1000 ຄົນ, 1000 ຄົນຂະຫຍາຍ 10 ເປັນ 10000 ຄົນ. ເຮົາໄດ້ເງິນຈາກຄ່າບໍລິຫານເບິດໃນອົງກອນຂຶ້ນມາຫາເຮົາ 5% 3% 2% ກໍແລ້ວແຕ່ວ່າ ໄດ້ລາຍເດືອນ ໃນ 3 ເດືອນ ໄດ້ 6 ເດືອນ ໃນປີ ກໍແລ້ວແຕ່ວ່າ ເຮົາໄດ້ເງິນຈາກຜູ້ຄົນບໍ່ຮູ້ຈັກ ເອີ້ນວ່າເຮົາໄດ້ຈາກທຸລະກິດເຄືອຂ່າຍ ເຂົ້າໃຈບໍ່? ອັນນັ້ນເອີ້ນວ່າໄດ້ຈາກເຄືອຂ່າຍເນາະ. ແຕ່ຖ້າວ່າເຮົາແນະນຳເຖົ້າ ກ ມາ ເຖົ້າ ກ ຊື້ຂອງ ເຮົາໄດ້ນຳ, ແນະນຳເຖົ້າ ງ ມາ ເຖົ້າ ງ ເປີດບິນ 450 ບາດ ເຮົາໄດ້ນຳ 225 ແລ້ວເຂົາກໍຊື້ຂອງໄດ້ນຳ ຍັງບໍ່ທັນແມ່ນເຄືອຂ່າຍເດີ ຍັງໄດ້ຈາກຂາຍຕົງຢູ່ ເພາະເຮົາຍັງໄດ້ຈາກຄົນເຮົາແນະນຳເອງເນາະ. ຖ້າເຮົາແນະນຳຫ້າຄົນ ຫ້າຄົນຊື້ຂອງເຮົາໄດ້ນຳ ເຮົາໄດ້ຂາຍຕົງ. ແຕ່ຫ້າຄົນນີ້ມາແນະນຳຕໍ່ອີກຫ້າ ຜູ້ຫ້າຄົນນີ້ຊື້ຂອງ ເຮົາໄດ້ຄ່າບໍລິຫານນຳ ສະແດງວ່າເຮົາໄດ້ຈາກເຄືອຂ່າຍ ເຂົ້າໃຈບໍ່? ໝາຍຄວາມວ່າຕ້ອງໄດ້ນຳຜູ້ຄົນທີ່ເຮົາບໍ່ໄດ້ຊວນເອງເນາະ ໄດ້ຈາກອົງກອນຕາຍລ່າງ ຕາຍລ່າງ ແລ້ວມາຄູນຫາ ຂຶ້ນຫາເຮົາ ເຂົາເອີ້ນວ່າທຸລະກິດເຄືອຂ່າຍເນາະ. ຖ້າວ່າເຮົາໄດ້ເອງ ຊວນເອງ ໄດ້ເອງ ເຂົາເອີ້ນວ່າຂາຍຕົງ. ສະນັ້ນ ເຮົາມາເບິ່ງວ່າທຸລະກິດອອນລາຍບັດນີ້ ທີ່ເຂົາເປີດບິນອອນລາຍກັນ ເປີດບິນອອນລາຍມາແບບນີ້ ສົ່ງແພັກເກັດ ຈະເປັນຕົວແທນແຂວງ ຕົວແທນເມືອງ ຕົວແທນເຂດ ຕົວແທນບ້ານ ໄດ້ລົງໄປ ແຕ່ວ່າຕົວເຮົາຫັ້ນຂະຫຍາຍເອງ ເຮົາໄດ້ຈາກຄົນທີ່ຂະຫຍາຍ ເຂົາສັ່ງຂອງນຳເຮົາ ຊື້ໄປຂາຍ ເຮົາຈັ່ງໄດ້ ເອີ້ນວ່າຂາຍຕົງຄືກັນເນາະ ເປັນຂາຍຕົງເໝືອນກັນທຸກທ່ານ. ແຕ່ເຮົາບໍ່ໄດ້ຈາກຄົນອື່ນໆລົງໄປທີ່ບໍ່ແມ່ນລູກຄ້າເຮົາ ເຮົາບໍ່ໄດ້ ສະແດງວ່າບໍ່ແມ່ນເຄືອຂ່າຍ ເຂົ້າໃຈບໍ່? ແຕ່ຖ້າວ່າເຮົາຍັງມີລາຍໄດ້ຈາກເຮົາແນະນຳເອງນີ້ໄດ້ ຜູ້ນີ້ນຳຕໍ່ໄດ້ ອໍເຊວນຳເຂົາ 1% 2% 5% ຍັງໄດ້ຢູ່ ສະແດງວ່າມັນຍັງເປັນເຄືອຂ່າຍຄືເກົ່າ ເຂົ້າໃຈເນາະ? ໃຫ້ເຂົ້າໃຈເດ້ເນາະ ຄຳວ່າເຄືອຂ່າຍຄືເຮົາໄດ້ເງິນນຳເຄືອຂ່າຍຄົນທີ່ເຮົາບໍ່ຮູ້ຈັກເນາະ. ສ່ວນຄຳວ່າຂາຍຕົງກໍຄືໄດ້ຈາກຄົນທີ່ເຮົາຕົງເອງໂດຍຕົງ ໄດ້ຈາກເຮົາເອງໂດຍຕົງ ອັນນີ້ສຳຄັນທີ່ສຸດເນາະ. ເຂົ້າໃຈຄຳວ່າເຄືອຂ່າຍກັບຂາຍຕົງເນາະ ໂຕນີ້ແຍກໃຫ້ຟັງສັ້ນໆໄປກ່ອນ ປະມານນີ້ເນາະ. ແລະຂອງເຮົານີ້ ຄືຢ່າງບໍລິສັດຂອງເຮົານີ້ເນາະ ມັນມີຫ້າຢ່າງຢູ່ໃນອັນດຽວກັນ ມີທັງຂາຍສົ່ງ ຂາຍຍ່ອຍ ຂາຍສົ່ງ ຂາຍຍ່ອຍ ຂາຍຕົງ ເຄືອຂ່າຍ ແລ້ວກໍມິນິມາດ. ເຮົາມີຫ້າຢ່າງມາລວມກັນເປັນເພັດເມືອງລາວເດີ ຫ້າຢ່າງລວມກັນເນາະ ຫ້າຢ່າງລວມກັນຢູ່ທີ່ນີ້. ຂາຍສົ່ງກໍຄື ຂາຍສົ່ງກໍຄືຕົວທ່ານໄດ້ຈາກຂາຍສົ່ງນຳບໍລິສັດຈັ່ງໃດ? ເວລາທ່ານແນະນຳສະມາຊິກ ທ່ານເຫັນບໍ່? ເວລາທ່ານແນະນຳສະມາຊິກປັບເນາະ ເຂົາເປີດບິນມາ 450 ບາດ ທ່ານໄດ້ຄ່າແນະນຳ 225 ບາດເນາະ. ອັນນັ້ນຄືວ່າໄດ້ຄ່າແນະນຳ. ບັດຫຼັງຈາກນັ້ນ ສະມາຊິກຂອງທ່ານມີການຊື້ສິນຄ້າສະສົມຄະແນນເຂົ້າລະຫັດເຂົາ ທ່ານໄດ້ນຳເຂົາຫັ້ນ 200% ຄືວ່າໄດ້ຈາກຂາຍສົ່ງ. ໝາຍຄວາມວ່າທ່ານບໍ່ໄດ້ໄປຂາຍເຂົາ ເຂົາຊື້ຈາກບໍລິສັດ ທ່ານກໍຍັງໄດ້ຢູ່ ຄືວ່າໄດ້ຈາກຂາຍສົ່ງເນາະ. ຂ້ອຍໄດ້ເປັນຂາຍສົ່ງໄປ. ແຕ່ຖ້າວ່າເຮົາເນີ້ຍຊື້ສິນຄ້າຈຳນວນຫຼາຍເນາະ ໄປຂາຍເອງເອົາກຳໄລ ຄືວ່າໄດ້ຈາກຂາຍຍ່ອຍ ແມ່ນບໍ່ລະ? ແຕ່ຖ້າເຮົາໄດ້ຈາກສະມາຊິກ ເຮົາກໍໄດ້ຈາກການຂາຍສົ່ງຄືກັນ ແມ່ນບໍ່? ຄືວ່າເປັນລະບົບຂາຍສົ່ງຄືກັນເນາະ. ໝາຍວ່າ ຄັນຂ້ອຍຂາຍໃຫ້ເຈົ້ານີ້ ອັນໜຶ່ງຂ້ອຍຂາຍ 120,000 ເດີ ກາເຟ 120,000 ເຮົາກໍໄດ້ຂາຍຍ່ອຍເດ້ເນາະ. ແຕ່ຖ້າເຮົາແນະນຳເຂົາມາປັບເນາະ ແນະນຳເຂົາມາປຶບ ເຂົາເປີດບິນ ແລ້ວເຂົາຊື້ 120,000 ຊື້ໃສ່ລະຫັດເຂົາແມ່ນບໍ່? ເຮົາຈະບໍ່ໄດ້ກຳໄລຕົວນັ້ນ ແຕ່ວ່າເຮົາໄດ້ຈາກຄະແນນທີ່ເຂົາຊື້ນັ້ນເນາະ. ໄດ້ໜ້ອຍກໍຢ່າມັນ ແຕ່ມັນເປັນການຂາຍສົ່ງນີ້ຫວ່າ. ເວລາເຂົາເຈົ້າຊື້ເທື່ອລະ 100 200 300 500 ຄະແນນ ເຮົາກໍໄດ້ນຳເຂົາບໍ່ຈົບຈັກເທື່ອ ຄືວ່າໄດ້ຈາກເປັນຂາຍສົ່ງເນາະ. ອັນນີ້ຄືບໍລິສັດເຮົາແຍກເປັນຂາຍສົ່ງ ແລ້ວກໍຂາຍຍ່ອຍແບບລະອຽດໃຫ້ເບິດແລ້ວເນາະ. ສະນັ້ນໃຫ້ເຂົ້າໃຈເລີຍວ່າ ຄັນເຮົາເຂົ້າໃຈລະບົບແລ້ວ ຂັບເຄື່ອນລະບົບເນາະ ລົງເຮັດງານເປັນແອັກທີບກ່ອນ ແອັກທີບອິນຄຳກ່ອນເນາະ ລົງພື້ນທີ່ລຸຍເອງ ທຳເອງກ່ອນເນາະ ຂາຍເອງ ຊວນເອງ ຂະຫຍາຍເອງ ຂັບເຄື່ອນເອງ ຂົນຄົນເອງກ່ອນ ເຮັດເອງກ່ອນ ໃຫ້ເປັນຕົວຢ່າງ ໃຫ້ຄົນອື່ນຍອມຮັບເຮົາ ໃຫ້ເຮົານີ້ຮູ້ສຶກແບບດູດີ ແຕ່ງຕົວດູດີເດີ ໃຫ້ມັນດູດີ ດູດີແລ້ວ ເຮົາຈະໂດດເດັ່ນເນາະ ໂດດເດັ່ນ ເຮັດຕົວໃຫ້ໂດດເດັ່ນໃນງານນັ້ນເນາະ. ຖ້າໂດດເດັ່ນໄດ້ປຶບນີ້ ມັນຈະດຶງດູດ ມັນຈະດຶງດູດຄົນເຂົ້າມາເອງ ດຶງດູດຄົນເຂົ້າມາເອງ ເພາະວ່າໂດດເດັ່ນ ໃຜກໍຢາກເບິ່ງ ໃຜກໍຢາກແຍງ ໃຜກໍຢາກສຳຜັດ ໃຜກໍຢາກເຫັນເນາະ. ຫຼັງຈາກທີ່ວ່າດຶງດູດມາແລ້ວ ເຮົາຈະໂດ່ງດັງບັດນີ້. ສະນັ້ນ ຫຼັກການມີແຕ່ຕົວດໍເດີ ໜຶ່ງນີ້ ໃຫ້ດູດີກ່ອນ ດູດີກ່ອນ ແຕ່ງຕົວໃຫ້ດູດີກ່ອນ ດູດີກ່ອນເນາະ. ດູດີແລ້ວ ສອງ ໂດດເດັ່ນ. ສະນັ້ນມີງານໃດໃຫ້ເຮົາໂດດເດັ່ນໂລດ ສ້າງຜົນງານເຈົ້າຂອງຂຶ້ນມາໃຫ້ມີລາຍໄດ້ ສ້າງຜົນງານໃຫ້ໂດດເດັ່ນໃນງານນັ້ນ. ຄືຢ່າງເຮົາຢູ່ໃນເພັດເມືອງລາວແລ້ວ ໃຫ້ເຮົາໂດດເດັ່ນໃນເພັດເມືອງລາວໂລດ ໂດດເດັ່ນ ໃຜໆກໍຈັກເຮົາທາງອອນລາຍແຮ່ງດີເລີຍ ຄືວ່າໂດດເດັ່ນ. ໂດດເດັ່ນແລ້ວ ມັນຈະດຶງດູດຄົນເຂົ້າມາເອງວ່າ ໂອ້ ຄັນຂ້ອຍຢູ່ທຸລະກິດອັນນີ້ນີ້ ຂ້ອຍຢາກຢູ່ນຳຜູ້ນີ້ແຫຼະ ລາວຄັກດີ ລາວສຸດຍອດອີ່ຫຼີ ລາວດູດີ ລາວໂດດເດັ່ນ ມັນດຶງດູດເຂົ້າມານີ້. ຫຼັງຈາກເຮົາດຶງດູດຄົນມາຫຼາຍໆ ເຮົາຈະໂດ່ງດັງເນາະ ໂດ່ງດັງ. ຫຼັງຈາກໂດ່ງດັງແລ້ວບັດນີ້ເນາະ ຫຼັງຈາກໂດ່ງດັງແລ້ວເປັນຫຍັງ ເຫັນບໍ່ ມັນກະເຮັດໃຫ້ເຮົານີ້ຈະເລີນຮຸ່ງເຮືອງເອງ ຕາມມາ. ເຫັນບໍ່? ອັນນີ້ສຳຄັນທີ່ສຸດເນາະ ຕ້ອງຄ່ອຍກ້າວໄປເທື່ອລະຂັ້ນ ເທື່ອລະຂັ້ນ ເທື່ອລະຂັ້ນໄປເນາະ. ສະນັ້ນ ແອັກທີບອິນຄຳກ່ອນ ເຮັດເອງ ທຳເອງ ໃຫ້ເກີດການໂດ່ງດັງໂດດເດັ່ນຂຶ້ນມາແລ້ວ ຫຼັງຈາກນັ້ນໃຫ້ດຶງຄົນນັ້ນເຂົ້າສູ່ລະບົບໂຮງຮຽນສອນທຸລະກິດ S35 Project ດຶງເຂົ້າໂລດຈັ່ງຊັ້ນ ໃຫ້ເຂົາມີ 500 CV 500 CV ດຶງເຂົ້າໄປແລ້ວປຶບ ມັນຫ້າຄົນ 10 ຄົນ 100 ຄົນ ເອົາພາເຂົ້າໂລດ ບໍລິສັດຈະປ້ຳມາເອງ ປ້ຳ ປ້ຳ ພໍປ້ຳປຶບ ທ່ານຊິມີ passive income ລະບົບມັນຈະທຳງານເອງ ລະບົບໂຮງຮຽນສອນທຸລະກິດ S35 Project ມັນທຳງານເອງ ແລະ ມັນຈະສອນໃຫ້ທີມງານຂອງທ່ານທຸກຄົນນີ້ ຊື້ເປັນ ຂາຍເປັນ ຂັບເຄື່ອນເປັນ ແລະ ລະບົບໂຮງຮຽນສອນທຸລະກິດ S35 ມັນຈະຮັກສາຄົນໃຫ້ທ່ານຢູ່ໃນລະບົບ ໂດຍທີ່ບໍ່ໄປທາງໃດເນາະ ແລະ ມີການຊື້ຂາຍ ທ່ານກໍຊິໄດ້ເງິນຈາກອົງກອນ ໂດຍທີ່ທ່ານບໍ່ໄດ້ເຮັດຫຍັງກັບເຂົາ ບໍ່ໄດ້ວຸ່ນວາຍນຳເຂົາ ບໍ່ຕ້ອງຫຍັງນຳເຂົາ ເຂົາຊື້ເອງຂາຍເອງຕົງກັບບໍລິສັດ ແຕ່ທ່ານຍັງໄດ້ຄ່າບໍລິຫານຕະຫຼອດຊີວິດ. ອັນນີ້ຄືລະບົບຂອງເຮົາ ເຫັນບໍ່? ມັນມີທັງ active ແລະ ມີທັງ passive ລາຍໄດ້ຈະມີທັງ active income ແລະ passive income ແຕ່ເຮົາຕ້ອງເລີ່ມຕົ້ນຈາກ active ກ່ອນ ຂາຍເອງ ຊວນເອງ ຂົນເອງ ຂະຫຍາຍເອງ ຂົນຄົນເຂົ້າລະບົບໂຮງຮຽນສອນທຸລະກິດ S35 Project ໃຫ້ໄດ້. ຫຼັງຈາກນັ້ນແລ້ວ ລະບົບມັນຈະປ້ຳ ປ້ຳ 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 ປ້ຳຄົນຂອງທ່ານເອງ ແລະ ທ່ານຢູ່ໃນຜັງບໍລິຫານເມື່ອໃດປຶບນີ້ ປ້ຳຄົນທ່ານໃນໂຮງຮຽນເມື່ອໃດ ທ່ານຊິມີໄດ້ແບບ passive income ນັ່ງບໍລິຫານຄົນຊື່ໆກໍໄດ້ເງິນ ແຕ່ລະມື້ມີແຕ່ນັ່ງມາໄລຟ໌ສົດ ທ່ານກໍເຫັນເງິນນະ ເງິນລະບົບເຂົາຊື້ຂາຍເອງເຂົາ ຊື້ຂາຍເອງເຂົາ. ສະນັ້ນເນາະ ໃຫ້ເຂົ້າໃຈເລີຍວ່າ ພາສາອັງກິດເຂົາບອກວ່າ direction is more important than speed ມັນແປວ່າ ທິດທາງນີ້ສຳຄັນກວ່າຄວາມໄວ. ສະນັ້ນ ຖ້າເຮົາມາເຂົ້າໃຈລະບົບ ເຂົ້າໃຈແນວທາງຂອງນະໂຍບາຍຂອງບໍລິສັດເພັດເມືອງລາວເນາະ ເຂົ້າໃຈແຜນການຕະຫຼາດຫ້າຊ່ວງຂອງ BPS Veta ເຂົ້າໃຈລະບົບໂຮງຮຽນເນາະ ເຮົາຂັບເຄື່ອນຄົນຈັ່ງໃດ ຕາມແຕ່ລະສະເຕັບຈັ່ງໃດ ເຮົາຮູ້ຈັກ direction ເຮົາຮູ້ຈັກທິດທາງແລ້ວນະ ວ່າເຮົາຈະເຄື່ອນຄົນ ໂອເຄ ທຳອິດນີ້ ເຮົາຂາຍກ່ອນ ຂະຫຍາຍກ່ອນ ຊວນກ່ອນ ມາເຂົ້າສູ່ແຜນການຕະຫຼາດກ່ອນ ແລະ ໃຫ້ເຂົາເປັນ VIP ແລະ ໃຫ້ເຂົາມີ 500 CV ແລ້ວດຶງເຂົາຈາກ 500 CV ເຂົ້າສູ່ລະບົບໂຮງຮຽນ ແລະ ລະບົບໂຮງຮຽນມັນຈະເຄື່ອນ ແຕ່ລະຂັ້ນ ແຕ່ລະຂັ້ນໃຫ້ເຂົາເອງ. ເຮົາເຮັດໜ້າທີ່ຕາມນີ້ ເອີ້ນວ່າຮູ້ຈັກ direction ຮູ້ຈັກຂັ້ນຕອນ ຮູ້ຈັກແຜນ ຮູ້ຈັກທິດທາງແລ້ວ ມັນຈະສຳຄັນກວ່າຄວາມໄວ. ເຫັນບໍ່? ເຮົາເຮັດທຸລະກິດ ຖ້າເຮົາບໍ່ຮູ້ຈັກເສັ້ນທາງ ບໍ່ຮູ້ຈັກແຜນທີ່ ເຮົາຈະເອົາແຕ່ຄວາມໄວຢ່າງດຽວບໍ່ໄດ້ ເມື່ອຍ. ສະນັ້ນ ຖ້າເຮົາເຄື່ອນໂດຍລະບົບນີ້ ເຮົາຊ້າເພື່ອເຂົ້າໃຈລະບົບ ເພື່ອເຮົາໄວໃນອະນາຄົດ ສຳເລັດໄວ ດີກວ່າເຮົາແບບໄວທຳອິດນີ້ ໂອ້ ໄວຂະໜາດ ຂາຍ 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 ຫາມາໃສ່ ແຕ່ວ່າຖິ້ມຄົນເບິດ ຫາ ແລ້ວເອົາຄົນມາເຂົ້າແຜນ ແຜນ ແຜນ ແລ້ວກໍຖິ້ມເບິດ ຫາ ບໍລິຫານບໍ່ເປັນເນາະ ມີແຕ່ວ່າຫາຄົນມາເຂົ້າຜັງ ເປີດ 450 ໄດ້ 225 ບາດ ແລ້ວກໍຈົບ ແລ້ວກໍຖິ້ມ ຫາໃໝ່ຖິ້ມ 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 ແລ້ວມານັ່ງຈົ່ມວ່າ ຄົນຂ້ອຍບັກຫຼາຍໜຶ່ງ ເຫັນຊິເຮັດຫຍັງ ບໍ່ເຫັນຊິໄດ້ ບໍ່ເຫັນຊິເຕີບໂຕ ບໍ່ເຫັນຊິເຮັດອີ່ຫຍັງ ເຮີ ເຂົ້າມາຊື່ໆ ເມື່ອຍ ຫາບໍ່ເຊົາຈັກເທື່ອ. ນັ້ນ ເອີ້ນວ່າໄວທຳອິດ ແຕ່ວ່າຊ້າໃນອະນາຄົດ. ກັບເຮົາຊ້າທຳອິດ ກໍຄືຊ້າເພື່ອຮຽນຮູ້ ເຂົ້າໃຈແຕ່ລະຂັ້ນແຕ່ລະຕອນແລ້ວ ແລ້ວເຮົາໄປເຮັດບາດນີ້ ລະບົບມັນໜູນໃຫ້ ລະບົບມັນດັນໃຫ້ ເຮົາເປັນຜັງບໍລິຫານຢູ່ໃນລະບົບຫັ້ນນະ ແລະທ່ານກໍອະນາຄົດໄປ ເອົ້າ ເງິນມັນມາແຕ່ທາງໃດ? ອົງກອນທ່ານ ກຸ່ມລະຫ້າຄົນ ກຸ່ມຫ້າຄົນ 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 ມີຈັກ 10 ກຸ່ມ 50 ຄົນ ເຂົາຊື້ຂາຍກັນເອງ ເຂົາຕົງກັບບໍລິສັດເອງ ເພາະວ່າໃນລະບົບໂຮງຮຽນສອນທຸລະກິດ S35 Project ນະ ບໍລິສັດຈັດການເອງກັບເຂົາ ຄຸຍເອງ ສອນເອງ ດີລເອງ ມັນມີໂປຣໂມຊັນໃຫ້ຕ່າງຫາກ ວ່າຜູ້ໃດສັ່ງຕົງຂອງບໍລິສັດນີ້ ເຂົາຈະໄດ້ເງິນຄ່າສັ່ງຂອງອີກເດ້ ເທິງເງິນ RV ເທິງເງິນ PV ຄ່າສັ່ງຂອງເຂົາຕົງເອງເບິດ ແຕ່ເຂົາກໍບໍ່ສົນໃຈກັບທ່ານດອກ. ທ່ານເປັນແມ່ທີມ ທ່ານບໍລິຫານຊ່ອຍບໍລິສັດຢ່າງດຽວ ທ່ານບໍ່ຕ້ອງໄປສົນໃຈ ເຂົາໄດ້ເອງ ແຕ່ວ່າທ່ານຈະໄດ້ຄ່າບໍລິຫານແບບ passive income. ສົມມຸດວ່າໃນເດືອນໜຶ່ງເນາະ ເວົ້າບໍ່ຫຼາຍເດີ ໃນເດືອນໜຶ່ງທ່ານມີ ສົມມຸດວ່າທ່ານມີ 10 ກຸ່ມ ກຸ່ມລະຫ້າຄົນເນາະ ກຸ່ມໜຶ່ງ ສອງ ສາມ ສີ່ ກຸ່ມລະຫ້າຄົນ ເຂົາປົກຄອງກັນເອງ ເຂົາຕົງກັບບໍລິສັດ ທ່ານໄດ້ຄ່າບໍລິຫານຊະເດືອນລະ 1000 ບາດຕໍ່ກຸ່ມ 10 ກຸ່ມກໍເດືອນລະໝື່ນເດ້ ສະເພາະຄ່າບໍລິຫານ ແມ່ນບໍ່ລະ? ບໍ່ທັນລວມຄ່າອື່ນໆ ເຮົາຂາຍເອງແດ່ ເຮົາສ້າງທີມໃໝ່ຂຶ້ນມາແດ່ ອັນນັ້ນຕ່າງຫາກ ມັນກໍປາໄປເດືອນລະໝື່ນສອງໝື່ນ ມັນກໍຍັງໂອເຄໄປ ແມ່ນບໍ່ທ່ານ? ອັນນີ້ຄືການຂັບເຄື່ອນເນາະ ມັນກໍໄປຂອງມັນເອງຕາມຂັ້ນຕາມຕອນ. ສະນັ້ນ direction is more important than speed ກໍຄືທິດທາງສຳຄັນກວ່າຄວາມໄວເນາະ. ໃຫ້ເຮົາຮູ້ທິດຮູ້ທາງ ຮູ້ຂັ້ນຮູ້ຕອນໃນການເຄື່ອນ ບໍ່ຍາກທ່ານ. ຫຼັງຈາກນັ້ນບໍ່ຍາກເນາະ ບໍ່ຍາກເນາະ. ທີ່ສຳຄັນທີ່ສຸດກໍຄືຫຼາຍໆຄົນນີ້ ເຂົາວິ່ງໄລ່ຫາເຄື່ອງມື ຢາກປະສົບຄວາມສຳເລັດ ມີເຄື່ອງມືຫຍັງນໍ ເຮັດໃຫ້ຂ້ອຍປະສົບຄວາມສຳເລັດ ເຮົາໄປຫາທຶນຢູ່ໃສນໍ ເຂົາຈັ່ງຊິມີທຸລະກິດແລ້ວກໍລວຍ ເອີ້ນວ່າຫາເຄື່ອງມື ແຕ່ວ່າຂາດຄວາມເອົາຈິງເອົາຈັງ ຂາດຄວາມຕໍ່ເນື່ອງ ຂາດວິໄນ ຂາດການລົງມືເຮັດລົງມືທຳ ຂາດການເດັດດ່ຽວ ຂາດການທຸບໝໍ້ເຂົ້າເຜົາສະພານນີ້ນະ ຂາດແບບຄວາມອົດທົນ ຂາດຄວາມພຽນ ແຕ່ວ່າວິ່ງໄລ່ຫາແຕ່ທຶນມາລົງທຶນນີ້ເຈັງເດ້ທ່ານ. ສະນັ້ນສິ່ງທີ່ເຮົາຕ້ອງທຳອີ່ຫຼີນີ້ ຕ້ອງໄປສົ່ງເສີມຄວາມພຽນ ສົ່ງເສີມວິໄນ ສົ່ງເສີມຄວາມຮູ້ຄວາມສາມາດ ສົ່ງເສີມຄວາມກັດແລ້ວບໍ່ປ່ອຍ ສົ່ງເສີມຄວາມຕັ້ງໃຈຈິງ ເອົາຈິງເອົາຈັງ ບໍ່ສຳເລັດກູບໍ່ເລີກ ບໍ່ສຳເລັດກູບໍ່ເຊົາ ກູຕ້ອງລວຍ ກູຕ້ອງເຮັດ ເຮັດມັນ ສົ່ງເສີມຄວາມອົດທົນ ສົ່ງເສີມຄວາມພຽນ ເງິນທຶນມັນມາເອງ. ເຊື່ອນີ້ ຖ້າວ່າທ່ານເຫັນຄວາມພຽນ ທ່ານ ເຊື່ອນີ້ ຜູ້ຫຼັກຜູ້ໃຫຍ່ເຂົາເບິ່ງເຮົາຢູ່ ພໍ່ແມ່ເບິ່ງຢູ່ ຖ້າເຮົາເອົາຈິງໃນທຸກເລື່ອງນະ ທຶນມັນມາເອງ. ແຕ່ຫຼາຍໆຄົນເອົາເງິນໄປຖິ້ມ ເອົາເງິນໄປຈົມ ເອົາເງິນໄປ ເພາະຫາແຕ່ເຄື່ອງມື ຫາແຕ່ເງິນມາລົງທຶນ ແຕ່ຄວາມເອົາຈິງເອົາຈັງບໍ່ມີ. ເຮັດຈັກໜ່ອຍກໍເລີກ ເຮັດຈັກໜ່ອຍກໍບໍ່ສູ້ຕໍ່ ເຮັດຈັກໜ່ອຍກໍບໍ່ມີຄວາມພຽນແຫຼະ ບໍ່ມີວິໄນແຫຼະ ແລະສຸດທ້າຍໄປໂທດວ່າອັນນັ້ນບໍ່ດີ ອັນນັ້ນບໍ່ດີ ຂ້ອຍເຮັດມາແລ້ວ ອັນນັ້ນບໍ່ດີ ອັນນີ້ມັນບໍ່ຄັກນະ ອັນນີ້ຂ້ອຍເຮັດມາແລ້ວ ເອີຍ ມຶນຕົວມຶນຕົ້ມ. ຖາມວ່າຢ່າງອື່ນບໍ່ດີເບິດ ມີແຕ່ເຈົ້າຂອງດີຄົນດຽວ. ໄປບ່ອນໃໝ່ກໍເປັນອັນດຽວ ໄປບ່ອນອື່ນກໍບໍ່ສູ້ບໍ່ຊົນ ຍ້າຍບ່ອນໃໝ່ກໍຄືເກົ່າ ຍ້າຍບ່ອນໃດຄືເກົ່າ. ສະນັ້ນ ຂ້າພະເຈົ້າໄດ້ຍິນຄຳເວົ້າ ເຂົາບອກວ່າ ຄົນເຮົານະ ຖ້າວ່າທ່ານຂັບລົດບໍ່ເປັນ ທ່ານຂັບລົດໃຫຍ່ບໍ່ເປັນນີ້ນະ ທ່ານຊິປ່ຽນລົດ 10 ຍີ່ຫໍ້ 10 ຄັນຂັບ ທ່ານກໍບໍ່ເປັນ. ຊິມາບອກວ່າ ໂອ້ຍ ຂ້ອຍຂັບລົດຮຸນໄດບໍ່ເປັນນະ ຂັບລົດເບັນໄຄແນ່ ຈັ່ງຊີ້ ບັດໄປຮອດລົດເບັນກໍຂັບບໍ່ເປັນອີກ ໄປໃສກໍຂັບບໍ່ເປັນອີກ ແລ້ວກໍໂທດລົດວ່າເປັນນຳລົດ. ມັນບໍ່ແມ່ນນະທ່ານ ມັນຕ້ອງເອົາຕົວເອງໄປຮຽນຂັບລົດໃຫ້ເປັນ. ຄັນທ່ານຂັບເປັນຄັນດຽວເທົ່ານັ້ນນະ ຄັນອື່ນມັນຄ້າຍໆກັນແຫຼະ ທ່ານກໍໄປໄດ້ແລ້ວເດ້. ສະນັ້ນສິ່ງທີ່ຕ້ອງທຳເນາະ ບໍ່ຕ້ອງໄປວິ່ງໄລ່ຫາເຄື່ອງມືວ່າອັນໃດດີທີ່ສຸດ ບໍ່ມີອັນໃດດີທີ່ສຸດ. ຄວາມພຽນເຮົາດີທີ່ສຸດ ຄວາມສູ້ຄວາມຊົນເຮົາດີທີ່ສຸດ ຄວາມຕັ້ງໃຈເຮົາດີທີ່ສຸດ ຄວາມເອົາຈິງເອົາຈັງຂອງເຮົານີ້ດີທີ່ສຸດ. ສະນັ້ນ ເຮົາຕ້ອງມີຄວາມພຽນ, ຕ້ອງສູ້, ຕ້ອງຊົນ, ຕ້ອງອົດທົນ, ຕ້ອງບາກບັ່ນ, ເຫັນຊ່ອງທາງແລ້ວ, ເຫັນ direction ແລ້ວ, ເຫັນທິດທາງແລ້ວ, ມີແຕ່ເຮົາຂັບເຄື່ອນຕາມແຕ່ລະສະເຕັບ, ເອົາຈິງເອົາຈັງກັບມັນ, ເຮັດທຸກວັນ. ອັນນີ້ກໍຂໍຊົມທີມງານວັນໄຊເດ້. ເຫັນແຕ່ລະຄົນໂພສມື້ນີ້ ເລີ່ມ ຄັນເຮັດຈັ່ງຊີ້ໄດ້ຄູ່ມື້ເດ້ ຄັກເລີຍ ຄັກ ໂພສນັ້ນນະ ຖືວ່າຄັກເລີຍ ເພາະວ່າມັນເປັນການໂປຣໂມດຕົວເຂົາຂຶ້ນມາເດ້ ວ່າ ຜູ້ນີ້ເຂົາເລີ່ມແບບແອັກຊັນ ເຂົາເລີ່ມເກັ່ງ ແຕ່ລະຄົນເກັ່ງ ເຮັດໄປເລື້ອຍໆ ດຽວມື້ໜຶ່ງລູກຄ້າເຂົາກຳລັງເບິ່ງເຮົາຢູ່ເນາະ ເຂົາເບິ່ງເຮົາຢູ່. ລູກຄ້ານີ້ເວລາເຂົາຊື້ຫຍັງສັກຢ່າງໜຶ່ງ ຖ້າເປັນລູກຄ້າຄົນທີ່ເຮົາບໍ່ຮູ້ຈັກນະ ເຂົາຊິຍ້ອນຫຼັງຄືນເບິດເນາະ ວ່າ 3 ເດືອນກ່ອນນີ້ເຂົາເຮັດຫຍັງແດ່ນະ ເຂົາຊິເບິ່ງເຮົາ. ແຕ່ຖ້າຄົນທີ່ເຮົາເຄີຍຮູ້ຈັກກັນຢູ່ແລ້ວນະ ເຂົາກໍຊິບໍ່ເປັນຫຍັງ ເຂົາກໍຊິຊື້ຢູ່ເລີຍ. ແຕ່ເຮົາກໍເອົາຄົນຮູ້ຈັກຊື້ຂອງນຳເຮົາຫັ້ນແຫຼະ ເປັນຕົວທີ່ແບບວ່າໄດ້ຮູບພາບນຳເຂົາເນາະ ຖ່າຍຮູບນຳເຂົາ ມາລົງໜ້າເພຈຂອງຕົວເອງ ມາລົງໜ້າເຟສຂອງຕົວເອງ ແລ້ວກໍພິມຫຍັງໄປ ມັນຈະເປັນແບບວ່າເປັນມືອາຊີບເນາະ. ສະນັ້ນມື້ນີ້ສະຫຼຸບເລີຍວ່າ ເຮັດຕົວເໝືອນເປັນໝໍກໍແລ້ວກັນເດີ ທີ່ເຮົາເວົ້າກັນມື້ນີ້ ຍ້ອນຟັງຄືນກໍແລ້ວກັນ. ມື້ນີ້ຂ້າພະເຈົ້າກໍໃຫ້ຄວາມຮູ້ມາສົມຄວນແລ້ວເນາະ ເຮົາຊິປິດກັນເວລາ 9 ໂມງ 00 ຕອນນີ້ກໍເຖິງເວລາອັນຄວນແລ້ວທຸກທ່ານ. ຖືວ່າບົດຮຽນມື້ນີ້ກໍເຕັມທີ່ເນາະ ເປັນຄວາມຮູ້ທີ່ດີທີ່ສຸດແຫຼະ ສົ່ງຕໍ່ໃຫ້ທຸກທ່ານ. ມີແຕ່ທຸກທ່ານເອົາຄວາມຮູ້ດັ່ງກ່າວໄປຟັງຄືນອີກທີໜຶ່ງ ແລ້ວຂ້າພະເຈົ້າກໍຊິໄປຕັດເປັນຄລິບລົງຢູທູບອີກທີໜຶ່ງເນາະ ໃຫ້ທ່ານເອົາຄວາມຮູ້ດັ່ງກ່າວນີ້ໄປປະຍຸກ ແລະ ໄປນຳໃຊ້ ໃຫ້ເກີດທຸລະກິດ ໃຫ້ເກີດກ້າວໄປນຳກັນ. ແຕ່ຢູ່ທີ່ນີ້ເນາະ ສັ້ນ ງ່າຍ ສະບາຍ ມີເງິນທຸກຄົນ ບໍ່ຕ້ອງຖາມເລື່ອງລວຍເນາະ ຂໍແຕ່ມີເງິນ ເກັບເງິນໄດ້ນະ ມີອົງກອນເຕີບໂຕ ດຽວມັນລວຍເອງ. ເຮົາບໍ່ຢາກເວົ້າເລື່ອງນັ້ນວ່າຊັ້ນຊະ ມັນຊິເປັນເວີອະລັງການບໍ່ໄດ້ເນາະ. ສະນັ້ນຢູ່ນີ້ນີ້ ສັ້ນ ງ່າຍ ສະບາຍ ແລະ ໄດ້ເງິນທຸກຄົນກໍແລ້ວກັນ ທຸກຄົນກໍຊິໄດ້ເງິນ ແລະ ມີອະນາຄົດໄກແນ່ນອນເນາະ ຢູ່ເພັດເມືອງລາວ. ແລະ ຂ້າພະເຈົ້າກໍຊິຫາສິ່ງດີໆມາຕະຫຼອດໃຫ້ທຸກທ່ານເນາະ ແລ້ວກໍເຮົາກໍຊິພັດທະນາໃຫ້ມັນແຂງຂຶ້ນ ແຂງຂຶ້ນ ແຂງຂຶ້ນ ຈົນກ້າວເຂົ້າສູ່ສາກົນພຸ້ນແຫຼະ. ແລ້ວທຸກທ່ານ ທຸກຄົນຢູ່ເນີ້ຍ ເປັນຄົນທີ່ຢູ່ໃນລະບົບແລກໆຂອງບໍລິສັດກໍວ່າແມ່ນເດ້. ຖ້າບໍລິສັດເຕີບໂຕຍິ່ງໃຫຍ່ໄປ ທຸກທ່ານຢູ່ນີ້ກໍລວຍໝົດເລີຍ ໄປນຳກັນເນາະ. ແລ້ວເຈີກັນກໍແລ້ວກັນ. ມື້ນີ້ຂ້າພະເຈົ້າ ທົງໄຊ ປີຊາດເພັດເມືອງລາວ ຂໍອຳລາພາຈາກ ເຈີກັນມື້ອື່ນກໍແລ້ວກັນ. ມື້ນີ້ສະບາຍດີທຸກທ່ານ.